ປະເທດໃຫຍ່ນະ ຂອງຢ້ານເຂົາເດ້. ເຂົາຢາກໄດ້ຫຍັງກໍໄດ້ໃຫ້ເຂົາເດ້ ປະເທດໃຫຍ່ນະ ຂອງຢ້ານເຂົາເດ້. ຄວາມຄິດເພິ່ນວ່າຜູກມິດໃຫ້ໜັກແໜ້ນ ສາຍສຳພັນມິດຕະພາບພິເສດ ຄວາມເວົ້າງາມໆ. ແຕ່ວ່າມິດມັນເປັນມິດແທ້ບໍ່ ຫຼືວ່າມິດທຽມ ມິດປອກລອກ ຫຼືວ່າມິດອີ່ຫຍັງ? ຕາມອາດຕະມາເບິ່ງໄປແລ້ວ ມັນຢາກເປັນມິດປອກລອກ. ທາງພາກເໜືອກໍມີແຕ່ຈີນມາຄຸມເບິດ. ມັນມາກໍມາໃນນາມນັກທຸລະກິດ ມາເຊົ່າດິນເຈົ້າ ເຮັດສວນ ເຮັດໂຮງງານ ເຮັດອັນນັ້ນ ເຮັດອັນນີ້. ມີບາງເມືອງບາງແຂວງກໍເຊັນສັນຍາກັນຄັກແນ່ ຂ້ອຍໃຫ້ເຈົ້າມາຕັ້ງໂຮງງານນີ້ໄດ້ຢູ່. ແຕ່ວ່າແຮງງານນີ້ ຂໍໃຫ້ເຈົ້າຮັບເອົາຄົນຂ້ອຍ. ຄວາມປະສົງເພິ່ນກໍວ່າຢາກຫາງານໃຫ້ປະຊາຊົນຕົວເອງທຳ. ແຮງງານນີ້ຂ້ອຍຂໍນຳເຈົ້າ ໃຫ້ເອົາປະຊາຊົນຂ້ອຍ ວິຊາການຂອງເຈົ້າ. ບາດມາເຮັດແລ້ວມັນບໍ່ໄດ້ຫົວຊານຳຊ້ຳສັນຍາ ມັນກໍຂົນເອົາແຕ່ລູກແຕ່ຫຼານມັນນັ້ນແຫຼະມາເຮັດ. ໂດຍສະເພາະດ້ານເສດຖະກິດ ດ້ານສັງຄົມ. ເສດຖະກິດນີ້ມີອັນໃດ ອັນຂອງຄົນລາວເຮົາຊິອອກໜ້າອອກຕາ ພໍອວດອ້າງປະເທດອື່ນ? ເວລາແຂກຕ່າງດ້າວທ້າວຕ່າງເມືອງມາທ່ຽວປະເທດລາວ ຊື້ຂອງຕິດໄມ້ຕິດມືເມືອຝາກລູກຝາກຫຼານວ່າສິນຄ້າລາວ. ໄປເບິ່ງຮ້ານໃດກໍມີແຕ່ຂອງໄທເບິດ, ໄປເບິ່ງຕຶກໃດກໍມີແຕ່ຂອງໄທ ຂອງຫວຽດນາມເບິດ. ຂອງລາວເຈົ້າສະບູກ້ອນໜຶ່ງກໍບໍ່ມີ. ຕົກເປັນຂີ້ຂ້າເຂົາທາງດ້ານເສດຖະກິດ. ເອົາພື້ນແຜ່ນດິນລາວເຮັດຕະຫຼາດຂາຍຂອງໃຫ້ເຂົາ. ເວົ້າແນວນີ້ໂຈມຕີເພິ່ນບໍ່? ບໍ່ແມ່ນໂຈມຕີ. ເວົ້າຄວາມຈິງເພື່ອເຕືອນກັນນີ້ໄດ໋ ເຕືອນກັນ. ຄັນເງິນກໍແລ່ນຂຶ້ນກັບເຂົາໄປໝົດ. ໄປສະໜັບສະໜູນ ໄປເຊຍຄົນຕ່າງຊາດຫຼາຍກວ່າເຊຍຄົນໂຕເອງ. ທຳຂອງຜູ້ປົກຄອງປະເທດຊາດບ້ານເມືອງ ເພິ່ນກໍສອນໄວ້ ພຸດທະເຈົ້າ ເພິ່ນເອີ້ນວ່າພົມມະວິຫາລະທຳ ຄືເມດຕາ ຮັກແພງປະຊາຊົນ, ກະລຸນາ ສົງສານຊ່ອຍເຫຼືອປະຊາຊົນ, ມຸທິຕາ ຍິນດີນຳປະຊາຊົນ ເມື່ອເຫັນປະຊາຊົນຢູ່ເຢັນເປັນສຸກ ບໍ່ອິດສາຕາຮ້ອນເຂົາ, ອຸເປກຂາ ເປັນຜູ້ຕັ້ງຢູ່ໃນຍຸຕິທຳ ບໍ່ເຂົ້າຂ້າງ ບໍ່ອອກຂານັ້ນຂານີ້. ເຫັນລູກໂຕຜິດກໍວ່າລູກໂຕບໍ່ຜິດ, ລູກໂຕໄປຕີເຂົາກໍໄປເອົາໂທດຜູ້ຖືກຕີຊ້ຳ. ນັ້ນບໍ່ມີພົມມະວິຫາລະທຳ ຜິດວິໄສຂອງຜູ້ປົກຄອງ. ພຸດທະເຈົ້າເພິ່ນສອນໝົດເດ້. ທຳມະເພິ່ນປຽບຄືລົມຫາຍໃຈ, ອາຫານການກິນເພິ່ນປຽບຄືກົດໝາຍ. ສັງຄົມໂລກເຮົານີ້ຊິຢູ່ເຢັນເປັນສຸກໄດ້ ອາໄສປັດໄຈສອງຢ່າງ. ຄົນແຕ່ລະຄົນ, ຄົນຜູ້ໜຶ່ງຜູ້ໜຶ່ງຊິມີຊີວິດຢູ່ໄດ້ ອາໄສປັດໄຈສອງຢ່າງ. ໜຶ່ງ ການຫາຍໃຈ, ສອງ ການກິນອາຫານ. ປະອັນໃດກໍບໍ່ໄດ້, ປະລົມຫາຍໃຈກໍຕາຍ, ປະອາຫານກໍຕາຍ. ສັງຄົມເຮົາກໍມີປັດໄຈສອງຢ່າງ. ໜຶ່ງ ສິນທຳ, ສອງ ລະກົດໝາຍບ້ານເມືອງ. ລົມຫາຍໃຈນີ້ເພິ່ນປຽບຄືກັນກັບສິນລະທຳ. ໃຜຊິໄປປ່ຽນລົມຫາຍໃຈ? ໂອ້ຍ ຂີ້ຄ້ານຫາຍໃຈທາງຮູດັງເດ້, ກູຊິຫາຍໃຈທາງກົ້ນ. ອາຫານການກິນນັ້ນປ່ຽນແປງໄດ້, ປ່ຽນໄດ້. ມື້ນີ້ຢາກກິນລາບ ເຮັດລາບກິນ, ມື້ອື່ນຢາກກິນກ້ອຍ ກ້ອຍກິນ, ມື້ຮືນຢາກກິນຕົ້ມກິນອ່ອມ ເຮັດນັ້ນ ປ່ຽນແປງໄດ້ອາຫານ. ແຕ່ວ່າມີຄຸນຄ່າເທົ່າກັນ. ຊິປະອາຫານກໍຕາຍ, ປະລົມຫາຍໃຈກໍຕາຍ. ມື້ນີ້ສັງຄົມໂລກເຮົາ, ສັງຄົມມະນຸດເຮົາທັງຫຼາຍນີ້ ກໍອາໄສປັດໄຈສອງຢ່າງ, ຄືອາໄສສິນລະທຳກັບກົດໝາຍ. ສິນທຳເພິ່ນປຽບໃສ່ລົມຫາຍໃຈ, ກົດໝາຍເພິ່ນປຽບໃສ່ອາຫານການກິນ. ລົມຫາຍໃຈ, ສິນທຳ ຜູ້ໃດປ່ຽນສິນທຳກໍຄືປ່ຽນລົມຫາຍໃຈ. ສ່ວນວ່າກົດໝາຍນັ້ນປ່ຽນແປງໄດ້ຄືກັນກັບອາຫານ. ມາດຕານີ້, ຍຸກນີ້, ສະໄໝນີ້ບໍ່ເໝາະ, ປ່ຽນໃໝ່, ປ່ຽນໄດ້. ສ່ວນວ່າສິນລະທຳປ່ຽນບໍ່ໄດ້. ໃຜໄປປ່ຽນສິນປ່ຽນທຳນັ້ນແຫຼະແມ່ນອັນຕະລາຍໂລດ. ດຽວນີ້ຕາມອາດຕະມາສັງເກດເບິ່ງແລ້ວ ຮູ້ສຶກວ່າປະຊາຊົນເຮົານີ້ຢາກປ່ຽນລົມຫາຍໃຈຫຼາຍ, ຄືປ່ຽນສິນປ່ຽນທຳ, ຂາດຄວາມເຄົາລົບໃນສິນ, ຂາດຄວາມເຄົາລົບໃນທຳ, ນັບມື້ກວ້າງ, ນັບມື້ຂວາງ, ນັບມາຕັ້ງແຕ່ເຮົາຍັງນ້ອຍແຕ່ກີ້, ແຕ່ໄລ່ແຕ່ນີ້ຄືນຫຼັງໄປແຕ່ 60-70 ປີຄືນຫຼັງນີ້ ເຮັດຮົ້ວເຮັດສວນຢູ່ນຳແຄມເຊນີ້ ຕັ້ງແຕ່ເໜືອຮອດໃຕ້, ສວນໝາກເຂົ້າໂພດ, ໝາກສາລີ, ໝາກແຕງ, ໝາກເຕົ້າ, ໝາກເຂືອ, ໝາກພິກ, ໝາກພາຍ ມີເບິດໃນຮູເຊຈຳພອນ. ບໍ່ມີໃຜລັກໄດ໋ແຕ່ກີ້ໄດ໋, ບໍ່ມີຄົນລັກໄດ໋. ເປັນຫຍັງຈັ່ງບໍ່ລັກ? ເຂົາບໍ່ປ່ຽນລົມຫາຍໃຈ. ຄູ່ມື້ນີ້ຄົນເຮົາມັນປ່ຽນລົມຫາຍໃຈ, ປ່ຽນສິນປ່ຽນທຳ. ຜູ້ໃດຊື່, ຜູ້ໃດສັດ, ຜູ້ໃດບໍ່ນັ້ນ ກໍບໍ່ຮັ່ງບໍ່ມີ, ບໍ່ໄດ້ດິບໄດ້ດີກໍໄດ້. ນັ້ນໆ ປ່ຽນແລ້ວໄດ໋ ບັດນີ້ໄດ໋. ເພິ່ນວ່າຄົນຊື່ສັດ, ຄົນມີສິນ, ຄົນມີທຳ ເປັນຜູ້ຈະເລີນແຕ່ກີ້. ດຽວນີ້ໄປຕັ້ງຕໍ່ສິນຕັ້ງຕໍ່ທຳ ບໍ່ໄດ້ກິນຫຍັງນຳເຂົາ, ບໍ່ທັນເຂົາດອກ ວ່າແລ້ວເດ້. ນັ້ນໆ ປ່ຽນລົມຫາຍໃຈແລ້ວນະ. ຍ້ອນສັງຄົມເຮົາພາກັນປ່ຽນລົມຫາຍໃຈ ຄືດັ່ງວ່າມານັ້ນແຫຼະ, ມັນຈັ່ງວ່າຄວາມວຸ່ນ ວຸ່ນວາຍໃນສັງຄົມເຮົາ ນັບມື້ກວ້າງ ນັບມື້ຂວາງ ນັບມື້ຂະຫຍາຍຕົວ. ລັກເລັກຂະໂມຍນ້ອຍກໍຫຼາຍ ລັກບັກໃຫຍ່ໆກໍຫຼາຍ. ປ່າດົງພົງໄພ ໄມ້ຢູ່ເທິງພູເທິງຜາ ມີລາຄາເທົ່າໃດ ຂຶ້ນໄປເອົາລົງມາເບິດ. ບໍ່ວ່າແຕ່ຄົນປ່ຽນລົມຫາຍໃຈ ລີງກໍປ່ຽນລົມຫາຍໃຈ. ລີງຢູ່ດົງເມືອງນີ້ ແຕ່ຄາວສະໄໝຂ້ອຍເປັນຈົວຢູ່ບ້ານລຳເທນນີ້ ມັນບໍ່ໄດ້ອອກມາຫາກິນຂອງປູກຂອງຝັງຄົນໃດ໋ ຢູ່ແຕ່ໃນດົງຫັ້ນໃດ໋. ບັດດຽວນີ້ ໂອ້ຍ ຄົນແຖວນັ້ນຈະແມ່ນຈົມອຸກຈົມອັງ ຈົມທຸກຈົມຍາກນຳລີງ. ບ້ານດົງເມືອງ ບ້ານທ່າມ່ວງ ບ້ານສະຂຶ້ນ ລຳເທນ ຮອດບ້ານທວດພີ້ລະ ປູກອີ່ຫຍັງກໍບໍ່ໄດ້ກິນ ເຂົາວ່າລີງມັນມາຫຍ້ຳເບິດວ່າຊັ້ນ. ລີງກໍບໍ່ມີສິນບໍ່ມີທຳ ເຫັນຄົນຂາດສິນຂາດທຳ ລີງກໍຂາດສິນຂາດທຳ. ແຕ່ວ່າມັນເປັນໄປຕາມຍຸກຕາມສະໄໝມັນ. ປ່ຽນອິລິຍາບົດກໍແມ່ນອອກຈາກຄອບຄົວເຮືອນຊານມາຢູ່ວັດຢູ່ວາ ເພາະວ່າຫັນໃຈໂລ່ງແດ່ຈັກໜ່ອຍ. ຢູ່ໃນເຮືອນໃນຊານມັນມີແຕ່ຂີ້ຝຸ່ນກຸ້ມຢູ່ ຈັກຂີ້ຝຸ່ນຈາກລູກ ບໍ່ຈັກຂີ້ຝຸ່ນຈາກຫຼານ ບໍ່ຈັກຂີ້ຝຸ່ນຈາກອ້າຍຈາກນ້ອງ ປິວຢູ່ອັດດັງອັດປາກໄວ້ພຸ້ນລະ. ອີ່ຫຍັງຂີ້ຝຸ່ນ ຄວາມວຸ່ນວາຍຫັ້ນນະ. ຍິ່ງຄອບຄົວໃດຄູ່ມື້ນີ້ ຖືກລູກກິນຢາບ້າ ແຮ່ງຂີ້ຝຸ່ນຫຼາຍ. ໂອ້ຍ ຈະເຮັດແນວໃດແຫຼະ ມັນເຖິງຍຸກເຖິງປາງມັນ. ແຕ່ວ່າແນວໃດກໍຕາມ ແຕ່ເຮົາໃນຖານະປະຕິຍານຕົນເຖິງພຸດທະເຈົ້າ ພະທຳມະເຈົ້າ ພະສັງຄະເຈົ້າ ເປັນສະລະນະ ເປັນທີ່ເພິ່ງ ໃຫ້ໝັ້ນຄົງຂະໜົງແກ່ນຢູ່ກັບສິນກັບທຳນີ້ແຫຼະ. ຢາກເພິ່ງພະພຸດທະເຈົ້າ ກໍຕ້ອງເພິ່ງທຳມະ ເອົາທຳມະມາເປັນເຄື່ອງຄ້ຳເຄື່ອງຊູຈິດໃຈເຮົາ. ຄົນເຮົາສ່ວນຫຼາຍກໍບໍ່ຢາກຂາຍເຮືອນດອກ ແຕ່ນ້ອງເປົານະຢາກຂາຍ ເພາະວ່າຢາກໄປປົວພໍ່ຂອງນ້ອງເປົາ. ມັນ ສະບາຍດີພີ່ນ້ອງຜູ້ຢູ່ທາງບ້ານທີ່ເຄົາລົບນັບຖື ແລະ ຮັກແພງ ຂ້ານ້ອຍຖາວອນ ມື້ນີ້ອອກມາໃນລາຍການສົນທະນາພາສາຊາວບ້ານ ພ້ອມຍາຍເບັ້ນພີ່ນ້ອງ. ຕໍ່ໄປນີ້ຂໍເຊີນພົບກັບຍາຍເບັ້ນ ແລະ ເຂົ້າສູ່ລາຍການໄດ້ເລີຍເນາະຂ້ານ້ອຍ. ຂໍຂອບໃຈ. ສະບາຍດີຖາວອນ ແລະ ສະບາຍດີທຸກໆທ່ານທີ່ກຳລັງຮັບຊົມມາຟັງລາຍການສົນທະນາພາສາຊາວບ້ານພີ່ນ້ອງ. ຂ້າພະເຈົ້າເບັນ ພ້ອມນ້ອງຖາວອນ ຍິນດີເຂົ້າສູ່ລາຍການເດີພີ່ນ້ອງເດີ. ສົນທະນາພາສາຊາວບ້ານກໍແມ່ນຄົນລາວເຮົາເນາະພີ່ນ້ອງເນາະ ລົມກັນໂອ້ລົມກັນ. ເພື່ອຫຍັງ? ຊັ້ນກໍເພື່ອຢາກຊ່ອຍຢາກເຫຼືອ ມີຄວາມຄິດຄວາມເຫັນ. ຜູ້ໃດມີຄວາມຄິດຄວາມເຫັນ ເຮົາກໍມາບອກ ມາກ່າວ ມາເຕືອນກັນ ບໍ່ວ່າລາວໃນ ແລະ ລາວນອກ. ເຮົາຕ້ອງໄດ້ເບິ່ງກັນເດ້ພີ່ນ້ອງເດ້ ຄົນລາວເຮົາເດ້ ຢ່າຫັນຫຼັງໃສ່ກັນແລະກັນ. ເວລາຄົນລາວເຮົາມີບັນຫາ ເວລາຄົນລາວຕົກທຸກໄດ້ຍາກ ພວກເຮົາໝົດໂລກນີ້ ເຮົາຕ້ອງຊ່ວຍເຫຼືອເຊິ່ງກັນແລະກັນ. ເຖິງຈະບໍ່ແມ່ນເງິນບໍ່ແມ່ນຄຳ ແຕ່ມັນມີສະຕິປັນຍາ ເຮົາບອກ ເຮົາກ່າວ ເຮົາເຕືອນກັນ. ເລື່ອງແນວນີ້ ຂ້າພະເຈົ້າຄິດວ່າມັນເປັນການດີໃຫ້ແກ່ຄົນລາວເຮົາ. ຖ້າຄົນລາວເຮົາບໍ່ເບິ່ງຄົນລາວເຮົາ ບໍ່ຕຳໜິຄົນລາວເຮົາ ບໍ່ບອກບໍ່ກ່າວຄົນລາວເຮົາ ກໍສະແດງວ່າຄົນລາວເຮົາກໍບໍ່ຮັກກັນລະ ແຕກແຫງ ແບ່ງພັກແບ່ງພວກ ຂົ່ມເພິ່ນຍໍໂຕ ໂຕດີລະວ່າເກັ່ງ ພີ່ນ້ອງຄົນທຸກລະບໍ່ຢາກເວົ້າບໍ່ຢາກວ່ານຳ. ອັນນັ້ນພວກເຮົາພະຍາຍາມປາສະຈາກ ບໍ່ຢາກໃຫ້ຄົນລາວເຮົາທຸກຍາກພີ່ນ້ອງ. ດັ່ງນັ້ນ ຂ້າພະເຈົ້າໄດ້ບອກ ໄດ້ປະກາດມາຕະຫຼອດ ເຖິງພວກເຮົາສອງຄົນບໍ່ແມ່ນນັກການເມືອງ ເຖິງພວກເຮົາບໍ່ແມ່ນນັກຂ່າວ ແຕ່ພວກເຮົາກໍແມ່ນເຊື້ອຊາດລາວ ສັນຊາດອາເມລິກາ ທີ່ຄິດຮອດ ແລະ ເປັນຫ່ວງບ້ານເກີດເມືອງນອນ ຄືປະເທດລາວຫັ້ນລະ. ປະເທດລາວຕົກທຸກໄດ້ຍາກ ພວກເຮົາກໍບໍ່ດີໃຈ. ພວກເຮົາຢາກໄດ້ຍິນຕັ້ງແຕ່ແນວດີໆອອກມາຈາກປະເທດລາວ. ລັດຖະບານກໍໃຫ້ເບິ່ງປະຊາຊົນ, ປະຊາຊົນກໍໃຫ້ມີວຽກມີການ, ການສຶກສາກໍໃຫ້ສູງລະດັບທຽບກັບຊາວໂລກເຂົາ. ອັນນີ້ແມ່ນສິ່ງທີ່ພວກເຮົາຕ້ອງການ. ດັ່ງນັ້ນພີ່ນ້ອງ, ລາຍການຂອງພວກເຮົາອອກມາປາກມາເວົ້າ ບໍ່ມີນະໂຍບາຍຈະໂຈມຕີຜູ້ໃດ. ລາວໃນ ລາວນອກ ລັດຖະບານລາວ ຜູ້ໃດກະຢ່າ ພວກເຮົາບໍ່ມີນະໂຍບາຍຈະມາໂຈມຕີ, ແຕ່ພວກເຮົາເປັນຄົນກ້າປາກ ກ້າເວົ້າ, ຖ້າລັດຖະບານເຮັດຜິດ ພວກເຮົາຈົກຂຶ້ນມາສະເໜີເດ້, ຈົກຂຶ້ນມາສະເໜີເພິ່ນເດ້, ບໍ່ໄດ້ບອກເພິ່ນ, ບໍ່ໄດ້ສອນເພິ່ນ, ບໍ່ໄດ້ເວົ້າແນວບໍ່ດີຕໍ່ເພິ່ນ, ແຕ່ພວກເຮົາເອົາມາສະເໜີໃຫ້ເພິ່ນເບິ່ງ ແລະ ອະທິບາຍວ່າເປັນຫຍັງເສດຖະກິດຈຶ່ງທຸກຍາກ, ຕົວຢ່າງ ເພາະວ່າລັດຖະບານໂກງຊາດ. ອັນນີ້ແມ່ນຕົວຢ່າງ, ບໍ່ໄດ້ໝາຍເຖິງວ່າພວກເຮົາໂຈມຕີລັດຖະບານ, ມັນບໍ່ແມ່ນ. ທີ່ຈິງນັ້ນ ຢາກຊ່ອຍຢາກເຫຼືອໃຫ້ລັດຖະບານນັ້ນແກ້ໄຂບັນຫາເດີພີ່ນ້ອງເດີ. ດັ່ງນັ້ນ ພວກເຮົາກະທິດໜຶ່ງອອກມາສອງມື້ສາມມື້ ທີ່ພວກເຮົາມີໂອກາດ ແລະ ເວລາ, ພວກເຮົາແມ່ນອາສາສະໝັກ, ບໍ່ໄດ້ມີຜູ້ໃດໄດ້ເງິນໄດ້ຄຳມາລ້ຽງຄອບລ້ຽງຄົວເດີພີ່ນ້ອງເດີ. ຫຼືວ່າບາງຄົນກໍວ່າພວກເຮົານີ້ຕໍ່ສູ້ກູ້ຊາດ ຢາກເອົາລະບອບເກົ່າເຂົ້າໄປປະເທດລາວ, ລະບອບໃໝ່ເພິ່ນນີ້ດີລະ ອັນຊັ້ນນະຊີ້ຫັ້ນ. ເລື່ອງລະບອບສຸດແລ້ວແຕ່ພວກທ່ານ, ເພາະພວກທ່ານນັ້ນແມ່ນເຈົ້າຂອງປະເທດ. ພວກເຮົາສອງຄົນບໍ່ແມ່ນເຈົ້າຂອງປະເທດລາວ, ແຕ່ເຄີຍເກີດເຄີຍໃຫຍ່ຢູ່ນັ້ນ. ປະເທດຂອງພວກເຮົາແມ່ນສະຫະລັດອາເມລິກາ. ດັ່ງນັ້ນ ພວກເຮົາມີສິດຕຳໜິ ແລະ ຍົກຕົວຢ່າງສິ່ງທີ່ຜິດພາດຢູ່ໃນປະເທດລາວ. ເລື່ອງປ່ຽນ ເລື່ອງບໍ່ປ່ຽນ ພວກເຮົາບໍ່ໄດ້ມີສ່ວນ. ເຈົ້າຢາກປ່ຽນ ເຈົ້າກໍປ່ຽນເອົາ, ເຈົ້າບໍ່ຢາກປ່ຽນ ເຈົ້າກໍຍ້ອງຍໍສັນລະເສີນພັກລັດກໍເອົາ ພາກັນໄປ. ອັນນີ້ດ້ວຍຄວາມຫວັງດີເດີພີ່ນ້ອງເດີ. ຂໍຖາມສະບາຍດີ Happy New Year ແລະ ໂຊກດີປີໃໝ່ເໝິດທຸກຜູ້ທຸກຄົນເນາະ ຄົນລາວເຮົາເນາະ. ໂດຍສະເພາະພີ່ນ້ອງຢູ່ສະຫະລັດອາເມລິກາ ເພິ່ນກໍໄດ້ສະເຫຼີມສະຫຼອງກັນມາຫຼາຍທິດແລ້ວ. ແຕ່ຢູ່ພາກທາງເໜືອກໍຍັງມີພຸ້ນເດ້, ບາງວັດກໍແມ່ນເດືອນ 5 ວັນທີ 18 ພຸ້ນກໍມີ ຢູ່ Fort Smith, Rhode Island ວັນທີ 18 ເດືອນ 5 ກໍຍັງມີ. ຍ້ອນອາກາດພີ່ນ້ອງ, ຍ້ອນລະດູ, ຍ້ອນຄວາມໜາວ, ຍ້ອນຄວາມຮ້ອນ, ມັນບໍ່ຖືກກັນ, ມັນບໍ່ທ່ຽງກັນ, ມັນບໍ່ຄືພີ່ນ້ອງຢູ່ປະເທດລາວ ປະເທດໄທເດ້, ມື້ດຽວກັນຊີ້ກໍມື້ດຽວກັນ. ອັນນີ້ມັນບໍ່ໄດ້ພີ່ນ້ອງ, ອາເມລິກາມັນໃຫຍ່ກວ້າງຫຼາຍ. ດັ່ງນັ້ນ ຈັ່ງໃດກໍຢ່າ ຂໍຝາກຄວາມຮັກຄວາມແພງໝົດທຸກຄົນເຮົາ ຄົນລາວທົ່ວໂລກ, ບໍ່ວ່າລາວໃນລາວນອກ, ຮັກແພງກັນເດີພີ່ນ້ອງເດີ. ຢ່າງຂີ້ລ້າຍສອງຄົນພວກເຮົາ ຢາກເປັນໝູ່ເປັນຄູ່, ຢາກເປັນລູກເປັນຫຼານ, ຢາກເປັນອ້າຍເປັນນ້ອງ, ແລ້ວພວກເຮົາຮັກແພງເຊິ່ງກັນແລະກັນ, ໄປພຸ້ນກິນປາ ມາພີ້ກິນຊີ້ນ. ຂໍຂອບອົກຂອບໃຈຫຼາຍໆ. ສະບາຍດີຖາວອນນ້ອງ, ຢູ່ດີມີແຮງ. ສະບາຍດີຍາຍເບັນ, ຢູ່ດີມີແຮງອ້າຍ, ຂອບໃຈ. ເປັນຈັ່ງໃດນ້ອງ, ມື້ນີ້ເຮົາຢາກໂອ້ຢາກລົມກັນເລື່ອງໃດ, ສະເໜີລາຍການເລີຍ, ຂອບໃຈຫຼາຍໆ. ໂອເຄ ພີ່ນ້ອງ, ມື້ນີ້ເຮົາຈະມາໂອ້ລົມກັນກ່ຽວກັບວ່າຄຳເວົ້າຂອງພັກລັດ. ພັກລັດເຄີຍເວົ້າໄວ້ວ່າ ບໍ່ມີມື້ນັ້ນ ມັນກໍບໍ່ມີມື້ນີ້. ອັນນີ້ຄຳເວົ້າງ່າຍໆ, ຟັງກໍວ່າງ່າຍໆ, ແຕ່ມັນເຂົ້າໃຈຍາກເດ້ຍາຍເບັນ. ໂດຍສະເພາະສຳລັບນ້ອງນີ້ ກໍວ່າຟັງກໍຄືວ່າເຂົ້າໃຈ, ບາດຊິມາຕີລາຄາ ຫຼືວ່າຕີໃສ່ຄວາມໝາຍ ມັນກໍຍາກຢູ່. ເພາະສະນັ້ນນ້ອງຢາກຂໍໃຫ້ຍາຍເບັນຫັ້ນອະທິບາຍ, ເພາະວ່ານ້ອງຄິດວ່າຫຼາຍໆຄົນຢູ່ກໍຊິບໍ່ເຂົ້າໃຈຄືນ້ອງ ແລະ ຢາກໃຫ້ຍາຍເບັນອະທິບາຍໃຫ້ພີ່ນ້ອງໄດ້ເຂົ້າໃຈຕື່ມນ້ອງເຊັ່ນດຽວກັນ. ຂອບໃຈອ້າຍ. ທີ່ຈິງຫັ້ນ ເຮົາກໍບໍ່ໄດ້ອະທິບາຍຫຍັງຍາກດອກ, ແຕ່ວ່າຢາກໂອ້ຢາກລົມກັນວ່າ ເປັນຫຍັງລັດຖະບານລາວຈັ່ງວ່າພາກັນຍົກຍໍສັນລະເສີນ ວ່າຕົນເອງນີ້ສະຫຼາດອາດຮູ້ ນຳພາຊາດທີ່ຖືກຕ້ອງ ແລະ ບໍ່ມີຍຸກໃດສະໄໝໃດທີ່ເປັນຜູ້ນຳ ຫຼືວ່າເປັນລັດຖະບານ ພາໃຫ້ຊາດຈະເລີນຮຸ່ງເຮືອງ. ອອກມາແຕ່ລະຄົນແຕ່ລະທ່ານ ເພິ່ນກໍເວົ້າໝົດຫັ້ນລະ ວ່າເພິ່ນຫັ້ນ ໂອ້ ສະດວກສະບາຍ, ປະຊາຊົນນະມີປະຊາທິປະໄຕ, ມີເອກະລາດ, ມີເອກະພາບໝົດທຸກຜູ້ທຸກຄົນ, ກໍດີໝົດທຸກສິ່ງທຸກຢ່າງ. ປັດຈຸບັນປະເທດລາວກໍຈະເລີນຮຸ່ງເຮືອງ, ປຽບທຽບແຕ່ສະໄໝເຈົ້າຟ້າງຸ່ມ ມັນກໍຕ່າງກັນຫຼາຍ ວ່າຊັ້ນຊະ. ທີ່ຈິງພີ່ນ້ອງ ເລື່ອງນີ້ຫັ້ນນະ ຄັນຊິເວົ້າຫັ້ນນະ ຂ້າພະເຈົ້າຢາກ ໂອ້ລົມ ແລ້ວກໍຢາກມາຖາມ ຖາມລັດຖະບານ ແລະ ຖາມປະຊາຊົນຜູ້ຢູ່ພາຍໃນຫັ້ນນະ ຜູ້ທີ່ວ່າ ໂອ້ຍ ຄັນບໍ່ມີມື້ນັ້ນ ເຮົາກໍບໍ່ມີມື້ນີ້ດອກ. ເບິ່ງດູເຮົາມື້ນີ້ຫັ້ນນະ ອັນໃດເຮົາກໍມີໝົດ ເຂື່ອນເຮົາກໍມີຊິຮອດ 100 ເຂື່ອນລະ ແລ້ວກໍຄົນຫວຽດຄົນຈີນກໍເຕັມປະເທດລະ ເສດຖະກິດເຮົາກໍລົງຫຼາຍລະ ປະຊາຊົນກໍເຕັ້ນໂຕນໂຍນໜີໄປປະເທດນອກ ກໍຊິຮອດລ້ານຄົນລະ ແນວນີ້ຫັ້ນນະ. ແລະ ເຮັດຈັ່ງໃດຈັ່ງວ່າບໍ່ມີມື້ນັ້ນ ໝາຍເຖິງວ່າຖ້າບໍ່ມີການປົດປ່ອຍອອກຈາກພັກປະຊາຊົນປະຕິວັດລາວນີ້ ປະເທດລາວຊິບໍ່ມີມື້ນີ້. ອ້າຍກໍເລີຍຢາກຖາມໄດ໋ ຖາວອນ ວ່າເປັນຫຍັງພວກເຈົ້າຈຶ່ງດີໃຈ? ແມ່ນດີໃຈໂຕໃດ? ຫຼືວ່າອ້າຍນີ້ບໍ່ເຂົ້າໃຈບໍ ວ່າປະເທດລາວນີ້ບໍ່ໄດ້ຂໍໝູ່ກິນລະປັດຈຸບັນ? ເຮັດນັ້ນເຮັດນີ້ຂາຍ ທີໜຶ່ງຢູ່ໃນເອເຊຍລະ ແລະ ປະເທດລາວນີ້ ປະຊາຊົນລາວນີ້ມີວຽກມີການ ບໍ່ໄດ້ໄປໃສ ບໍ່ໄດ້ເປັນລູກນ້ອງໃຜ. ຄົນຈີນຄົນຫວຽດເຂົ້າມາປະເທດລາວກໍໄດ້ມາເຮັດການນຳຄົນລາວ. ເສດຖະກິດລາວກໍດີຂຶ້ນບໍ ຫຼືວ່າຈັ່ງໃດ? ອັນນີ້ນະ ອ້າຍຢາກຖາມເດ້ ເພາະວ່າ ໂອ້ຍ ຂໍຂອບອົກຂອບໃຈນຳບຸນຄຸນ ຮູ້ຈັກບຸນຄຸນຂອງພັກຂອງລັດ. ຖ້າພວກເຈົ້າບໍ່ປົດປ່ອຍປະເທດຊາດວັນທີ 2 ທັນວາ 1975 ນະ ປະເທດລາວບໍ່ຮຸ່ງເຮືອງປານນີ້. ອັນນີ້ອັນເພິ່ນຢາກເວົ້າຫັ້ນນະ. ນອກຈາກນັ້ນ ຂ້າພະເຈົ້າຢາກຖາມປະຊາຊົນ ແລະ ຢາກຖາມພັກລັດແລ້ວ ຢາກປຸກໃຫ້ເພິ່ນລຸກພ້ອມ ວ່າພວກເຈົ້າປັດຈຸບັນ ພວກເຈົ້າບໍ່ໄດ້ຮັ່ງບໍ່ໄດ້ມີ ພວກເຈົ້າຍັງຂໍຊາດອື່ນຢູ່ ແລ້ວເປັນຫຍັງພວກເຈົ້າຈຶ່ງພາກັນດີໃຈ? ອັນນີ້ອ້າຍກໍຢາກປຸກເພິ່ນໄດ໋ ຖາວອນ. ດັ່ງນັ້ນ ອ້າຍກໍຍັງຍົກຕົວໜຶ່ງຖາມລັດຖະບານລາວ ແລະ ຖາມປະຊາຊົນລາວ ເວົ້າເລື່ອງມີສິດມີສຽງຢູ່ໃນປະເທດລາວໂລດ. ກ່ອນ 1975 ອັນນີ້ຂໍຝາກໄປເຖິງລູກເຖິງຫຼານຜູ້ເກີດໃໝ່ໃຫຍ່ລຸນ ພ້ອມດ້ວຍປະຊາຊົນລາວ ແລະ ພັກປະຊາຊົນປະຕິວັດລາວພ້ອມ. ກ່ອນ 1975 ປະຊາຊົນລາວມີສິດມີສຽງເລືອກເອົາຜູ້ນຳຕ່າງໆ ນັບຕັ້ງແຕ່ຕາແສງ ສະໄໝກ່ອນເພິ່ນມີຕາແສງ ນາຍບ້ານ ຕາແສງ ເຈົ້າເມືອງ ເຈົ້າແຂວງ ຜູ້ແທນ ຂຶ້ນໄປເຖິງນາຍົກລັດຖະມົນຕີ ໝົດທຸກໆກະຊວງທະບວງກົມ ຜູ້ນຳ ແລະ ແມ່ນຖືກເລືອກຈາກປະຊາຊົນ. ສະແດງວ່າກ່ອນ 1975 ກ່ອນປົດປ່ອຍ ຫຼືວ່າກ່ອນຍຶດອຳນາດນີ້ ປະຊາຊົນລາວມີສິດມີສຽງ. ລັດຖະບານລາວສະໄໝນັ້ນ ເພິ່ນຮັບໃຊ້ຊາດ ແລະ ຮັບໃຊ້ປະຊາຊົນ. ຫຼັງຈາກເພິ່ນຍຶດອຳນາດແລ້ວ ຈົນມາເຖິງປັດຈຸບັນ 49 ປີປາຍລະ ເປັນຫຍັງປະຊາຊົນບໍ່ເຄີຍເລືອກນຳຜູ້ນຳຈັກເທື່ອ, ແຕ່ພວກເຈົ້າດີໃຈ ແລະ ຍ້ອງຍໍສັນລະເສີນວ່າ ພວກເຮົາດີໃຈທີ່ພວກເຮົາບໍ່ໄດ້ເລືອກເອົາຜູ້ນຳ, ເອົາຕັ້ງແຕ່ຂັ້ນເທິງເພິ່ນຊິເຮັດ ແລ້ວພວກເຮົາລະບໍ່ມີສິດບໍ່ມີສຽງ, ປາກກໍບໍ່ໄດ້ ເວົ້າກໍບໍ່ໄດ້, ຜູ້ໃດເພິ່ນຢາກເປັນເຈົ້າເປັນນາຍ ແລ້ວເພິ່ນດຶງກັນຂຶ້ນ. ນັບຕັ້ງແຕ່ນາຍບ້ານ ປະຊາຊົນເລືອກເອົາຜູ້ໜຶ່ງແລ້ວ ແຕ່ເຈົ້າເມືອງບໍ່ມັກ ໄປເອົາຜູ້ໜຶ່ງມາແທນ. ແນວນີ້ກໍໄດ້. ແລ້ວລັດຖະບານວ່າດີໃຈຫຼາຍ, ຖ້າບໍ່ມີມື້ນັ້ນ ໝາຍເຖິງມື້ປົດປ່ອຍນັ້ນ ແລະ ຊິບໍ່ມີມື້ນີ້. ໃນນາມຄົນລາວຜູ້ໜຶ່ງ, ຄົນລາວນອກຜູ້ໜຶ່ງ ກໍຢາກຖາມຢູ່ປະຊາຊົນ, ເປັນຫຍັງພວກເຈົ້າຫັ້ນ ລັດຖະບານປັດຈຸບັນຕັດມື ຕັດຕີນ ຕັດປາກ ຕັດຫູພວກເຈົ້າ, ໝາຍເຖິງວ່າບໍ່ມີສິດບໍ່ມີສຽງ, ເລືອກເອົາຜູ້ໃດເຈົ້າກໍບໍ່ໄດ້ເລືອກ, ປາກຄວາມໃດ ຕ້ອງຕິລັດຖະບານເຈົ້າກໍບໍ່ໄດ້, ແຕ່ເຈົ້າເວົ້າວ່າ ຂອບໃຈນຳພັກນຳລັດ, ຖ້າພວກເຈົ້າບໍ່ປົດປ່ອຍ ພວກຂ້ອຍບໍ່ເປັນແນວນີ້. ອັນນີ້ນະ ຖາວອນ, ອ້າຍກໍຢາກໃຫ້ປະຊາຊົນເຂົ້າໃຈ, ເພາະວ່າປັດຈຸບັນນີ້ເພິ່ນຫຼົງຜິດ, ເພິ່ນໄປຫຼົງຟັງຄວາມຕົວະຍົວະຊວນເຊື່ອຂອງລັດຖະບານນີ້. ລັດຖະບານນີ້ເຂົາເວົ້າເດ້, ລັດຖະບານຄອມມິວນິດນີ້ນະ, ປະເທດໃດກໍຢ່າ, ບໍ່ວ່າເກົາຫຼີເໜືອ, ບໍ່ວ່າຈີນ, ບໍ່ວ່າລາວ, ບໍ່ວ່າຫວຽດນາມ, ບໍ່ວ່າກຸຍບາ, ເຂົາຍ້ອງຍໍສັນລະເສີນເຂົາ. ຄັນຜູ້ໃດບໍ່ເຮັດນຳ ເຂົາຈັບ, ເຂົາຂ້າ, ເຂົາຟັນ, ເອົາເຂົ້າຄຸກ. ແຕ່ຢາກໃຫ້ປະຊາຊົນລາວນີ້ມື່ນຕາຂຶ້ນ, ອ້າຍວ່ານະ. ແຕ່ອ້າຍກໍຊິອະທິບາຍຕໍ່ໄປ. ອັນນີ້ນ້ອງກໍຄິດເວົ້າຄືອ້າຍບໍ່ນ້ອງ? ຄວາມຄິດຄວາມເຫັນຈັ່ງໃດ? ນ້ອງພໍເຂົ້າໃຈແລ້ວ ທີ່ຍາຍເວັນອະທິບາຍມານີ້. ຄຳວ່າບໍ່ມີມື້ນັ້ນກໍບໍ່ມີມື້ນີ້. ຕາມທີ່ນ້ອງເຂົ້າໃຈນີ້, ຖ້າວ່າພວກພັກລັດນີ້ບໍ່ມາປຸ້ນຊາດລາວ, ບໍ່ມາຍຶດເອົາແຜ່ນດິນລາວນີ້ ແລະ ບໍ່ຂ້າຟັນລັນແທງປະຊາຊົນລາວນີ້, ບໍ່ໄດ້ຂ້າພະເຈົ້າມະຫາຊີວິດລາວນີ້, ພັກລັດກໍບໍ່ມີມື້ນີ້, ປັດຈຸບັນນີ້ ທີ່ວ່າເອົາຫວຽດນາມ ເອົາຈີນເຂົ້າມາປົກຄອງລາວ ໃນເມື່ອຫຼັງຈາກຂ້າເຈົ້າເອົາຂອງແລ້ວ. ເບິ່ງ ຖາວອນ ຖາວອນ ອ້າຍຢາກເວົ້າ ອ້າຍຢາກໃຫ້ນ້ອງອະທິບາຍເຂົ້າໃຈ ອ້າຍເວົ້າແຕ່ລັດຖະບານໂດຍສະເພາະ ວ່າປະຊາຊົນນີ້ບໍ່ມີສິດເລືອກນີ້ນະ ແລ້ວເປັນຫຍັງປະຊາຊົນຈຶ່ງດີໃຈ? ອ້າຍຢາກໃຫ້ນ້ອງອະທິບາຍຕື່ມຊ່ອຍອ້າຍນີ້ນະ ເພາະວ່າດຽວນີ້ອ້າຍເວົ້າເລື່ອງປະຊາຊົນເລືອກ ເລື່ອງອື່ນເຮົາຈະເວົ້າເລື່ອງມັນຕ່າງຫາກ. ຕາມທີ່ນ້ອງສັງເກດເຫັນ ແລະ ກໍເຂົ້າໃຈວ່າ ປະຊາຊົນລາວຢູ່ໃນປະເທດລາວນັ້ນ ສ່ວນຫຼາຍເຂົາເຈົ້າບໍ່ໄດ້ດີໃຈດອກ ແຕ່ວ່າພັກລັດບອກໃຫ້ເດີນຕາມ. ດຽວນີ້ປະຊາຊົນລາວຫັ້ນແກ້ງໂງ່ເດ້ ຍາເບັນ. ໂອ້ ບາງຄົນກໍໂງ່ແທ້ ບາງຄົນໂງ່ແທ້ຫັ້ນຍ້ອນຫຍັງ? ຍ້ອນໄດ້ກິນນຳ ຍາເບັນ. ໄປເປັນຂ້ອຍຂ້າມ້າໃຊ້ຂອງພັກລັດ ແລະ ໃນເມື່ອພັກລັດບອກວ່າ ຖ້າເຈົ້າເດີນຕາມພັກເດີນຕາມລັດນີ້ ຂ້ອຍກໍຊິໄດ້ແກ່ງຕ່ອນຊີ້ນໃຫ້ເຈົ້າແດ່. ມັນເປັນຈັ່ງຊັ້ນໄດ໋ ຍາເບັນ. ເຈົ້າກໍຈັ່ງຊິໄດ້ຢູ່ໄດ້ກິນນຳ. ບາດນີ້ ປະຊາຊົນລາວນັ້ນ ຖ້າຜູ້ທີ່ມີຄວາມຮູ້ການສຶກສາແດ່ ເຂົາເຈົ້າກໍເລີຍໄດ້ແກ້ງໂງ່ ເຮັດບໍ່ຮູ້ບໍ່ເຫັນບໍ່ຈັກ. ເສນາມາຄິກາເນາະ. ແມ່ນ. ກາຍເປັນເສນາມາຄິກາໂດຍບໍ່ໄດ້ຕັ້ງໃຈ. ຍ້ອນລະບອບນີ້ ມັນກວມເອົາໝົດເລີຍ ວ່າຄົນຢູ່ໃນປະເທດລາວນີ້ ຕ້ອງບອກນອນສອນງ່າຍ ເປັນທາດຮັບໃຊ້ພັກລັດ. ເພາະວ່າພັກລັດຫັ້ນມີຫຼາຍຄົນຢູ່ໃນສະພາ ແລະ ຜູ້ໃດທີ່ມີປ້າຍລົດສີເຫຼືອງບໍ ຫຼືວ່າສີຟ້າ ດຽວນີ້ເພິ່ນໃຊ້ກັນ ນ້ອງກໍບໍ່ຈື່ວ່າໂຕໃດ ທີ່ວ່າເປັນຂ້າລາຊະການ ທະຫານ ຕຳຫຼວດນີ້ນະ. ສີຟ້າ ສີຟ້າ ສີຟ້າບໍ? ແມ່ນລະ. ແລ້ວບັດນີ້ພວກເພິ່ນນີ້ມີອຳນາດບາດໃຫຍ່ ຄືຍາຍເບັນເວົ້າມາວ່າມີຝີໃສ່ຂີ້ແຮ່ນະ ກໍເລີຍວ່າດັງຢູ່ເທິງຟ້າພຸ້ນ. ແລ້ວບັດນີ້ໃນເມື່ອວ່າຕົວເອງໄດ້ມີຕຳແໜ່ງແລ້ວ ກໍເລີຍສວຍໃຊ້ຕຳແໜ່ງນີ້ທຳມາຫາກິນ ເພາະວ່າພັກລັດບອກເດ້ວ່າຈັ່ງໃດເກາະ ໃຫ້ຊ່ອຍ ໃຫ້ກຸ້ມຕົວເອງຕາມຕຳແໜ່ງ ວ່າຊັ້ນເດ. ອັນນີ້ກໍບໍ່ຕ່າງຫຍັງກັບວ່າ ບໍ່ມີມື້ນັ້ນກໍບໍ່ແມ່ນມື້ນີ້ຫັ້ນນະ ຍາຍເບັນ ຕາມທີ່ນ້ອງເຂົ້າໃຈ. ນ້ອງຂໍໃຫ້ຍາຍເບັນອະທິບາຍຕໍ່ ອ້າຍ ຂອບໃຈ. ເອົາ ເພິ່ນກໍວ່າ ສະແດງວ່າລັດຖະບານນີ້ກໍແມ່ນຫຼັງຈາກຍຶດອຳນາດແລ້ວກໍປິດປາກປະຊາຊົນ ປິດຫູປະຊາຊົນ ປິດຕາປະຊາຊົນ. ເລື່ອງພັກເລື່ອງລັດ ເລື່ອງເຈົ້າເມືອງ ເລື່ອງເຈົ້າແຂວງ ເລື່ອງຜູ້ໃດມີອຳນາດ ຜູ້ໃດບໍ່ມີອຳນາດ ປະຊາຊົນພວກເຈົ້ານັ່ງເສີຍໆ ເຈົ້າບໍ່ມີສິດມາເລືອກ. ຖ້າຫາກວ່າລັດຖະບານເຮັດແນວນີ້ນະ ປະຊາຊົນຄວນຕື່ນເດ້. ສະແດງວ່າລັດຖະບານພວກເຈົ້ານີ້ ພັກລັດປັດຈຸບັນນີ້ນະ ຜະເດັດການຂອງເມືອງ. ເພາະວ່າປະເທດໃດກະຢ່າ ຖ້າມີພັກດຽວ ດຶງກັນຂຶ້ນ ລາກກັນຂຶ້ນ ແລະ ບໍລິຫານຊາດ ແລ້ວເຮົາກໍຮູ້ກັນເດ້ເນາະ ພີ່ນ້ອງເນາະ. ພີ່ນ້ອງປະຊາຊົນລາວກໍຄວນເຂົ້າໃຈໄດ້ໂຕນີ້ໄດ໋. ຜູ້ໃດອັນວ່າ ໂອ້ຍ ດີໃຈລະ ຄັນບໍ່ມີມື້ນັ້ນ ສຸພານຸວົງ ໄກສອນ ມາປົດປ່ອຍຊາດ ເຮົາກໍບໍ່ທຸກບໍ່ຍາກແນວນີ້ລະ. ອັນນີ້ອັນພວກເຈົ້າຢາກເວົ້າຫັ້ນນະ. ດັ່ງນັ້ນພີ່ນ້ອງ ການປາກການເວົ້າຂອງພັກລັດຫັ້ນ ແມ່ນການໂຄສະນາຊວນເຊື່ອ. ອີກໜຶ່ງເດີ ບໍ່ໄດ້ຕ້ອງຕິລັດຖະບານເດ້ ອັນນີ້ແມ່ນຄວາມຈິງ. ສິ່ງທີ່ສອງຄົນພວກເຮົາເວົ້ານີ້ແມ່ນຄວາມຈິງ, ແຕ່ຢາກໃຫ້ພວກເຈົ້າຮູ້ ພວກເຈົ້າຜູ້ໃດ ລັດຖະບານ ອັນຊິວ່າໂຈມຕີກັນບໍ່ ພວກເຮົາບໍ່ມີນະໂຍບາຍຈະມາໂຈມຕີ, ແຕ່ຢາກໃຫ້ລັດຖະບານແກ້ໄຂ. ນອກຈາກນັ້ນຫັ້ນ ປັດຈຸບັນນີ້ຫັ້ນ ຢາກໃຫ້ປະຊາຊົນລາວຫັ້ນລະເຂົ້າໃຈວ່າລັດຖະບານລາວຕິດໜີ້ຕິດສິນ ຫຼັງຈາກເພິ່ນຍຶດອຳນາດມານີ້ນະ. ຢືມເງິນໝູ່ລະບາດນີ້ ເລາະຢືມທົ່ວໂລກ. ຈັກວ່າເອົາເຂົາໄປຊ່ອຍ ຈັກວ່າໄປເລາະຢືມ. ຄືວ່າໄດ້ຍິນວ່າ 18 7,000 ປາຍລ້ານໂດລາ ຕິດໜີ້ຕ່າງຊາດ. ແລະເຮັດຈັ່ງໃດ ລັດຖະບານເກົ່າເພິ່ນບໍ່ມີໜີ້ບໍ່ມີສິນ, ບໍ່ມີຈັກໂດລາ, ບໍ່ມີຈັກກີບ, ຕົນເອງມາຄອງຊາດ ແລະຍ້ອງຍໍສັນລະເສີນຂຶ້ນວ່າ ປະເທດລາວ, ປະຊາຊົນ, ພວກເຈົ້າຄວນນັບຖືພວກຂ້ອຍ, ໝາຍເຖິງພັກລັດ. ຖ້າບໍ່ມີມື້ນັ້ນຫັ້ນນະ ພວກເຮົານີ້ບໍ່ໄດ້ຕິດໜີ້ໂລກໃດ. ອັນນີ້ນະ ແລະເຮັດຈັ່ງໃດຈັ່ງວ່າດີໃຈ? ໂອ້ຍ ນ້ອງຄືຈັ່ງໃດນ້ອງ? ຍາຍເບັນ ບໍ່ຢາກຫົວມັນກໍເປັນຕາຫົວເດ້ອັນນີ້. ບໍ່ຢາກຫົວຫຍັງ? ຢາກຫົວທີ່ວ່າພັກລັດລ້າງສະໝອງຄົນລາວ, ລູກຫຼານລາວຫັ້ນນະ, ມາເຖິງປັດຈຸບັນນີ້ ຍັງມີໜ້າມາຕົວະປະຊາຊົນລາວນີ້ອີກ. ແລະຄົນລາວກໍບໍ່ໄດ້ໂງ່ປານນັ້ນ ຍາຍເບັນ. ແລະນ້ອງຢາກເວົ້າວ່າ ພັກລັດທີ່ເຂົາກຳລັງຕົວະຍົວະຫຼອກລວງຕົ້ມຕຸນປະຊາຊົນລາວຢູ່ນີ້ນະ ເຂົາຮູ້ຢູ່ແລ້ວ ປະຊາຊົນລາວຫັ້ນເຂົ້າໃຈຫຼາຍກວ່າທີ່ເຂົາຄິດ. ແຕ່ວ່າຊຸມື້ນີ້ ເຂົາເອງຕົວະເຂົາເອງໄດ໋ ຍາຍເບັນ. ພວກພັກລັດຫັ້ນຕົວະເຂົາເອງ ເພາະວ່າເຂົາເອງຫັ້ນນະ ບໍ່ມີສະຕິປັນຍາບໍລິຫານຊາດ. ແຕ່ວ່າໃນເມື່ອຂ້າເຈົ້າເອົາຂອງມາໄດ້ແລ້ວ ບໍ່ຮູ້ຈັກການບໍລິຫານ ເລີຍໄປແກ່ອັນນ່າ ຫວຽດນາມເຂົ້າມາ ແລ້ວໄປແກ່ຈີນເຂົ້າມາ. ເຮົາກໍຮູ້ວ່າຫວຽດນາມນັ້ນປົກຄອງດ້ວຍອັນນ່າ ການເມືອງ ຫຼືວ່າອັນນ່າ ກົດໝາຍຂອງຫວຽດນາມ ແລະກະເລື່ອງທຸລະກິດເສດຖະກິດຕ່າງໆ ການເງິນແມ່ນຈີນ. ອັນນີ້ໃຜກໍຮູ້ຈັກ ທັງໆທີ່ວ່າພັກລັດນັ້ນບໍ່ມີການເຄື່ອນໄຫວຫຍັງ ຮູ້ຈັກການບໍລິຫານ ແລະໃນເມື່ອວ່າປັດຈຸບັນນີ້ພັກລັດນັ້ນຕິດໜີ້ອ້ອມຄໍຫອຍແລ້ວ ຍັງຊິມາມີໜ້າມາຕົວະຊາວໂລກອີກ ຍາຍເບັນ. ບໍ່ມີມື້ນັ້ນກໍບໍ່ມີມື້ນີ້. ຄືຍາຍເບັນເວົ້າມາ ເຂື່ອນສະໄໝພະລາຊະອານາຈັກລາວປົກຄອງມີເຂື່ອນດຽວ ແຕ່ວ່າໄຟຟ້າ ແສງສະຫວ່າງ ຖະໜົນຫົນທາງ ແລະລາດຢາງ. ໃນເມື່ອວ່າພັກລັດນີ້ມາສ້າງເຂື່ອນຊິຮອດ 100 ເຂື່ອນແລ້ວ ປະຊາຊົນລາວຍັງນ້ຳບໍ່ໄຫຼ ໄຟບໍ່ສະຫວ່າງ. ອັນນີ້ແຫຼະມັນເຮັດໃຫ້ຄົນທັງໂລກນີ້ໄດ້ເຫັນວ່າພັກລັດນີ້ຂີ້ໂມ້ຂີ້ຄຸຍ ຂີ້ສະຫາວ ແມ່ນບໍ່ ບ້ານເຮົາເອີ້ນນະ. ຫັ້ນແຫຼະ ນ້ອງເຫັນຈັ່ງຊັ້ນ ຍາຍເບັນ ເຊີນອັນອະທິບາຍອ້າຍ ຂອບໃຈ. ມັນກໍແມ່ນຫັ້ນແຫຼ້ວ ຍຶດປະເທດ ພວກເຂົາບໍ່ໂຈມຕີດອກ ຍຶດກໍຍຶດໄປຊະ. ທຳມະດາຕົນເອງ ຖ້າວ່າປົດປ່ອຍຊາດ ກໍດຽວວ່າສິດສ້າງສາພັດທະນາປະເທດຊາດບ້ານເມືອງ ໃຫ້ປະເທດເປັນປະເທດເອກະລາດ ໃຫ້ປະເທດເປັນປະຊາທິປະໄຕ ໃຫ້ປະຊາຊົນມີສິດມີສຽງ ໃຫ້ປະຊາຊົນໄດ້ເລືອກເອົາຜູ້ນຳເຂົາ. ມັນລະບໍ່ແມ່ນ. ປານນັ້ນ ລັດຖະບານພ້ອມດ້ວຍເສນາທິການ ຫຼືວ່າຜູ້ແລ່ນຕາມພັກຕາມລັດ ສ່ວນຫຼາຍກໍແມ່ນລູກຫຼານເຂົາຫັ້ນລະ ພັກລັດເຂົາຫັ້ນລະ ພີ່ນ້ອງປ້ອງປາຍເຂົາຫັ້ນລະ ອອກມາຍ້ອງຍໍສັນລະເສີນ ໂອ້ຍ ຈັ່ງແມ່ນມັນຄັກປະເທດລາວເຮົາດຽວນີ້. ຄັນບໍ່ມີມື້ນັ້ນ ມື້ພໍ່ຕູ້ເຮົາ ມື້ແມ່ຕູ້ເຮົາ ມື້ພໍ່ເຮົາແມ່ເຮົາມາປົດປ່ອຍຊາດ ພວກເຮົາກໍບໍ່ຮັ່ງບໍ່ມີແນວນີ້ດອກ. ອັນນີ້ກໍແມ່ນ ຜູ້ໃດເປັນລູກພັກລູກລັດ ພວກເຈົ້າຮັ່ງພວກເຈົ້າມີ. ຖ້າພໍ່ເຈົ້າ ພໍ່ຕູ້ເຈົ້າບໍ່ມາຍຶດປະເທດ ເຈົ້າກໍບໍ່ມີເງິນເຊັດຫົວກັບແບບປະຊາຊົນທຳມະດານີ້ລະ. ແຕ່ເຈົ້າບໍ່ຄວນອອກມາໂອ້ອວດ ປະໝາດຢາດທ່ານປະຊາຊົນລາວ ເພາະວ່າເຈົ້າມີສິດ ເຈົ້າຮັ່ງຍ້ອນຫຍັງ? ຍ້ອນຍຶດອຳນາດຂອງພໍ່ແມ່ຂອງພວກເຈົ້າ. ອັນນັ້ນບໍ່ດີ. ຖ້າຈະຄິດເຖິງຊາດ ຍຶດອຳນາດ ຫຼືວ່າປົດປ່ອຍ ຢາກເອີ້ນອັນໃດກໍເອີ້ນ ແຕ່ຕ້ອງໃຫ້ປະຊາຊົນທຸກພາກສ່ວນ ຕັ້ງແຕ່ເໜືອຮອດໃຕ້ ມີສິດສຽງສ່ຳກັນ. ປັດຈຸບັນໄດ້ຮຽນແຕ່ພວກເຈົ້າ ພວກພັກພວກລັດ ພວກລູກພວກຫຼານເຂົາ ໄດ້ຫຼ້າໄດ້ການແຕ່ພວກເຈົ້າ ພວກພັກພວກລັດ ພວກລູກຫຼານ ພວກຫຼານພວກເຈົ້າ ຮັ່ງມີດີໄດ້ ມີຄົນເກີດເງິນໂກດເງິນລ້ານ ມີຕັ້ງແຕ່ກຸ່ມຂອງພວກເຈົ້າ ແລະພວກເຈົ້າພາກັນສັນລະເສີນວ່າດີ. ແລະພວກເຈົ້າບໍ່ຄິດເຖິງປະຊາຊົນຜູ້ເຂົາທຸກເຂົາຍາກ ບັງຄັບເຂົາໃຫ້ເວົ້າແບບພວກເຈົ້າ ຂອບມົກຂອບໃຈນຳພັກນຳລັດ. ຖ້າບໍ່ມີການຈັດຕັ້ງ ບໍ່ມີການປົດປ່ອຍ ມື້ນັ້ນ ແລະ ຊິບໍ່ມີມື້ນີ້. ຂ້າພະເຈົ້າຄິດວ່າໂຕນີ້ຢາກໃຫ້ປະຊາຊົນເອົາໄປຄິດອີກເດີ. ລັດຖະບານຄືກັນ ໜ້າອາຍ ໜ້າອາຍຊາດປະຊາຊົນ ໜ້າອາຍລູກ ໜ້າອາຍຫຼານ. ປະຊາຊົນພາກັນເຕັ້ນໂຕນໂຍນໜີໄປເປັນຂີ້ຂ້າມ້າໃສ່ຊາດອື່ນ, ຕົນເອງມາຍ້ອງຍໍສັນລະເສີນຕົນເອງ. ໂອ້ ຄັນບໍ່ມີມື້ນັ້ນ ພໍ່ເຮົາເຮັດການປະຕິວັດຕໍ່ສູ້ກູ້ຊາດ ມັນກໍບໍ່ມີມື້ນີ້ລະ. ແມ່ນແລ້ວສຳລັບເຈົ້າ ບໍ່ເງິນກໍໝົດລະ ບໍ່ຄຳກໍໝົດລະ ຈະໄປຂາຍກິນ. ດັ່ງນັ້ນ ພີ່ນ້ອງປະຊາຊົນພາຍໃນ 80% ພາຍໃນປະເທດ ພວກເຈົ້າບໍ່ໄດ້ເຂົ້າພັກ ພວກເຈົ້າບໍ່ໄດ້ເຂົ້າລັດ ພໍ່ແມ່ພວກເຈົ້າທຸກຍາກ. ເຈົ້າເອງອາດຈະເປັນຕຳຫຼວດ ເຈົ້າເອງອາດຈະເປັນທະຫານ ເຈົ້າເອງອາດຈະໄດ້ເຂົ້າພັກເຂົ້າລັດ ແຕ່ພີ່ນ້ອງປ້ອງປາຍຂອງພວກເຈົ້າທຸກຍາກ ຍ້ອນລັດຖະບານເອງ ບໍ່ມີຜູ້ໃດໃດ. ດັ່ງນັ້ນ ການປາກການເວົ້າຂອງພວກເຮົາກໍຈັ່ງວ່າມາຖາມກັນ ເປັນຫຍັງປະຊາຊົນລາວ ແລະ ພັກລັດຈັ່ງວ່າດີໃຈ ທີ່ວ່າປົດປ່ອຍມາແລ້ວ ແລະ ເຮັດໃຫ້ຊາດລົ້ມຈົມ ພາກັນຍ່າງຖອຍຫຼັງ ແລະ ແຕ່ວ່າຕົນເອງນີ້ດີໃຈ ວ່າບໍ່ມີມື້ນັ້ນ ແລະ ບໍ່ມີມື້ນີ້ຫັ້ນນະ. ດັ່ງນັ້ນ ພີ່ນ້ອງ ຫຼາຍອັນຫຼາຍແນວທີ່ພວກເຮົາຍົກຂຶ້ນມາປາກມາເວົ້າ ແລ້ວຢາກໃຫ້ຄົນລາວພາກັນຕື່ນຂຶ້ນ. ຕື່ນເພື່ອຜູ້ໃດ? ບໍ່ໄດ້ຕື່ນເພື່ອພວກເຮົາເດີ, ບໍ່ໄດ້ຕື່ນເພື່ອພີ່ນ້ອງໄທ, ບໍ່ໄດ້ຕື່ນເພື່ອຊາວໂລກເຂົາ, ບໍ່ໄດ້ຕື່ນເພື່ອຄົນລາວນອກ. No, ຕື່ນເພື່ອພວກເຈົ້າ. ເພາະພວກເຈົ້າທຸກຍາກ. ພວກລາວນອກເຂົາບໍ່ໄດ້ທຸກ ເຂົາບໍ່ໄດ້ຍາກ, ແຕ່ພວກເຈົ້າທຸກຍາກ. ດັ່ງນັ້ນ ພວກເຮົາຈຶ່ງວ່າຍົກຂຶ້ນມາບັນຫາໃນປະເທດລາວຫັ້ນນະ. ໄປເດີນຕາມພັກ ໄປເດີນຕາມລັດ ນະ ຮູ້ວ່າເພິ່ນຕົວະ ຕົວະປະຊາຊົນຫັ້ນນະ, ຕົວະແນວນີ້ລະນີ້. ດີໃຈຫຼາຍ ບໍ່ມີຍຸກໃດສະໄໝໃດທີ່ວ່າຄອງປະເທດຊາດບ້ານເມືອງ ຖ້າບໍ່ມີມື້ນັ້ນກໍບໍ່ມີມື້ນີ້. ມັນກໍແມ່ນລະ ຖ້າບໍ່ມີມື້ນັ້ນ ປະຊາຊົນກໍໄດ້ຮັ່ງ ໄດ້ເປັນເຈົ້າຂອງປະເທດ ໄດ້ເລືອກເອົາຜູ້ນຳເຂົາ. ຄົນຈີນຄົນຫວຽດກໍບໍ່ໄດ້ມາຂ້າຟັນລັນແທງເຂົາ. ກໍຍ້ອນມີມື້ນັ້ນລະ ປະຊາຊົນຈຶ່ງວ່າທຸກຍາກຂະໜາດ. ນອກຈາກນັ້ນ ຖາວອນ ປະຊາຊົນ ຫຼືວ່າລັດຖະບານລາວພາກັນດີໃຈຈັ່ງໃດ ວ່າຖ້າບໍ່ມີປົດປ່ອຍ ແລະ ມັນບໍ່ມີມື້ນີ້. ເຮົາຈະເອົາເວົ້າເລື່ອງທຳມະຊາດ ຕົ້ນໄມ້ ແມ່ນ້ຳລຳທານ ບໍ່ໂລຫະຕ່າງໆ. ສະໄໝເກົ່າ ຕອນບໍ່ທັນປົດປ່ອຍ ຕອນບໍ່ທັນຍຶດອຳນາດ ລັດຖະບານເກົ່າ ເພິ່ນບໍ່ໄດ້ຂຸດບໍ່ແຮ່ ເພິ່ນບໍ່ໄດ້ຂຸດບໍ່ຄຳ ເພິ່ນບໍ່ໄດ້ຕັດຕົ້ນໄມ້ ເພິ່ນບໍ່ໄດ້ອະນຸຍາດໃຫ້ຊາດອື່ນເຂົ້າມາ ມາເອົາບໍ່ໂລຫະຢູ່ໃນປະເທດລາວ ເພາະເພິ່ນຄິດວ່າຫວງແຫນໄວ້ ເພື່ອໃຫ້ລຸ້ນລູກລຸ້ນຫຼານພວກເຈົ້າປັດຈຸບັນນີ້ລະ ໃຫ້ໄດ້ຂຸດຄົ້ນແລ້ວເອົາມາໃຊ້ ເອົາມາແປງຖະໜົນຫົນທາງ ເອົາມາຊ່ອຍຜູ້ທຸກຜູ້ຍາກ ເອົາມາເຮັດໂຮງຮຽນໂຮງໝໍໃຫ້ປະຊາຊົນ. ອັນນີ້ຄວາມຄິດຂອງລະບອບປະຊາທິປະໄຕເຂົາ. ບໍ່ໂລຫະ ຕົ້ນໄມ້ ເຂົາເອົາໄວ້ໝົດ. ປະຊາຊົນໄປເລືອກເອົາຕົ້ນໄມ້ ຢາກໄດ້ຕົ້ນໃດມາເຮັດຮົ້ວເຮັດສວນ ມາເຮັດເຮືອນເຮັດຊານ ເຮັດຖຽງໄຮ່ຖຽງນາ ເລືອກເອົາ. ປັດຈຸບັນເປັນຈັ່ງໃດ? ມັນເປັນຕາສັນລະເສີນຫວາ? ບໍ່ໂລຫະກໍຊິໝົດລະ. ຕົ້ນໄມ້ນະ ຮູ້ວ່າ 75% ໝົດແລ້ວ. ແມ່ນ້ຳລຳທານເຮັດເຂື່ອນຕັນໝົດ ເປັນນ້ຳເສຍໝົດລະ. ຈັກວ່າບໍລິສັດນັ້ນ ຈັກວ່າບໍລິສັດນີ້ຂອງຈີນ ເອົາເປັ່ງເຄມິຄໍ ຫຼືວ່າສານພິດໃສ່ແມ່ນ້ຳ ຂ້າປາ. ປະຊາຊົນລາວໄປອາບບໍ່ໄດ້ ໄປເອົາມາໃຊ້ກິນບໍ່ໄດ້. ແລ້ວພວກເຈົ້າເຮັດຈັ່ງໃດຈັ່ງວ່າດີໃຈທີ່ລັດຖະບານລາວປັດຈຸບັນຍຶດອຳນາດ ແລ້ວມາເຂັ່ນຂ້າປະຊາຊົນ ແລ້ວມາເອົາຊັບໃນດິນສິນໃນນ້ຳ ເອົາໃຫ້ຄົນຈີນຄົນຫວຽດ? ແລ້ວປະຊາຊົນເຮັດຈັ່ງໃດຈັ່ງວ່າ ໂອ້ຍ ຂອບອົກຂອບໃຈນຳສຸພານຸວົງ ແລະ ໄກສອນ ພົມວິຫານຫຼາຍໆ. ຖ້າບໍ່ມີພວກເຈົ້າຫັ້ນນະ ພວກຂ້ອຍນີ້ບໍ່ທຸກຍາກປາກໝອງປານນີ້ດອກ. ອັນນີ້ຖາວອນ ອ້າຍຢາກໃຫ້ຄົນລາວຕື່ນ. ນ້ອງຄິດຈັ່ງໃດນ້ອງ? ນ້ອງກໍຄິດຄືອ້າຍເວົ້າຫັ້ນແຫຼະ ເພາະວ່າເຮົາເຫັນວ່າຢູ່ໃນປະເທດລາວ ທຸກສິ່ງທຸກຢ່າງຖືກທຳລາຍເລື່ອງທຳມະຊາດ ແລະ ໃນເມື່ອຄົນອາໄສທຳມະຊາດເພື່ອທຳມາຫາກິນ, ພີ່ນ້ອງລາວ ຄືຕອນທີ່ພວກເຮົາຢູ່ພະລາຊະອານາຈັກລາວປົກຄອງ ທຸກຄົນຢູ່ເຢັນເປັນສຸກ ບໍ່ມີໃຜຊິຢ້ານຊິກົວ ເຮືອນຊານບ້ານຊ່ອງ ເຮືອນຄົວແມ່ນຫຍັງ ບໍ່ໄດ້ໃສ່ປະຕູ ບໍ່ໄດ້ອັດລັອກປະຕູນັ້ນ ເປີດຢູ່ຫັ້ນແຫຼະ. ຫົວຄັນໄດກໍບໍ່ໄດ້ແກ່ ອັນນັ້ນ ດຶງແກ່ຂຶ້ນໄດ໋ ຍາຍເບັນ. ສະໄໝແຕ່ກີ້ນະ. ດຽວນີ້ຫັ້ນ ຢູ່ບ້ານນອກຄອກນາຫັ້ນ ດຶງຫົວຄັນໄດແລ້ວຍັງບໍ່ແລ້ວ ມັດເຊືອກ ຢ້ານຄົນຂຶ້ນເຮືອນ ທຸກສິ່ງທຸກຢ່າງ. ແປວ່າຊຸມື້ນີ້ຢ້ານແຕ່ຄົນມາຂີ້ລັກ. ຂະໜາດເຂົາເຈົ້າມີກ້ອງວົງຈອນປິດນະ ລົດຈັກ ລົດຖີບ ລົດໃຫຍ່ ລົດເກັງນະ ກໍຍັງຖືກລັກ. ຂະໜາດຢູ່ໂຕເມືອງວຽງຈັນໄດ໋ ຍາຍເບັນ. ລັກເປັນແຖວ ແລະຕຳຫຼວດໜ້າງຶດ ຍາຍເບັນ. ຖ້າວ່າຢູ່ອາເມລິກາເນາະ ເຮົາເຫັນວ່າເພິ່ນອັນນ່າ ຈັບໄດ້ ແຕ່ວ່າຢູ່ປະເທດລາວນັ້ນຈັບບໍ່ໄດ້ຈັກຄັນ ຈັບບໍ່ໄດ້. ຖ້າວ່າມີຫຍັງເສຍຫາຍຫັ້ນ ຕຳຫຼວດນັ້ນບໍ່ມີຫົນທາງວ່າຊິໄປເອົາມາຄືນໄດ້. ພີ່ນ້ອງ ສິ່ງເຫຼົ່ານີ້ເຮົາເຫັນກັນຢູ່ໃນໂລກໂຊຊຽວມີເດຍນີ້ຕະຫຼອດເວລາ ແລະ ພັກລັດນີ້ຍັງມີນະໂຍບາຍບໍ່ໃຫ້ປະຊາຊົນລາວທຳມາຫາກິນກັບທຳມະຊາດ ຊຶ່ງຄົນລາວນັ້ນນະ ຍາຍເບັນ ສ່ວນຫຼາຍແມ່ນອາໄສທຳມະຊາດໃນການທຳມາຫາກິນ ເພາະວ່າຊິຮອດເວລາກິນເຂົ້າກິນນ້ຳ ກໍແບກແຫລົງໄປເລີຍເດ້ໜອງ ບໍ ຫຼືວ່າໄປອັນນ່າ ຫາແມ່ນ້ຳເລີຍເດ້. ໃຜຢູ່ໃກ້ບ່ອນໃດກໍຕ້ອງໄປຫາບ່ອນນັ້ນ. ຄັນວ່າຢາກໄປຫາໜໍ່ໄມ້ໜໍ່ຕອກກໍເຂົ້າປ່າພຸ້ນແລ້ວ. ແຕ່ດຽວນີ້ພັກລັດມີນະໂຍບາຍບໍ່ໃຫ້ປະຊາຊົນເຂົ້າປ່າ ບໍ່ ປ່າບ່ອນໃດກໍສະຫງວນໝົດ ປ່າບ່ອນໃດກໍສະຫງວນໝົດ. ຊ້ຳບໍ່ໜຳ ຕິວ່າປະຊາຊົນລາວເຮັດເຜົາຖ່ານ ຍາຍເບັນ ວ່າໄປຕັດໄມ້ທຳລາຍປ່າ. ບາດນີ້ງົດເນາະ ຕໍ່ມາງົດວ່າບໍ່ໃຫ້ປະຊາຊົນລາວຫັ້ນເຮັດອາຊີບນີ້. ບໍ່ພໍເດືອນ ບໍລິສັດຈີນມາຕັ້ງເປັນທຽບ ທັງແຕ່ເໜືອເຖິງໃຕ້ ເປັນບໍລິສັດເຜົາຖ່ານ. ອັນນີ້ມັນເປັນການທຳລາຍອາຊີບຂອງປະຊາຊົນລາວ, ການທີ່ພາກລັດຕັດຕີນຕັດມືປະຊາຊົນລາວນີ້ນະ, ບໍ່ໃຫ້ສ້າງວິຊາອາຊີບນີ້ນະ ຍາຍເບັນ. ປະຊາຊົນລາວໄປຫາໜໍ່ໄມ້ຢູ່ໃນປ່າກໍບໍ່ໄດ້ ແລະ ພາກລັດບອກວ່າຍາມໃດຍາມໃດກໍເປັນຫ່ວງເປັນໃຍປະຊາຊົນລາວຢູ່ໃນປະເທດ ແລະ ເອົາຫຍັງມາເວົ້າ? ພີ່ນ້ອງລາວຢູ່ໃນປະເທດຮູ້ຈັກຢູ່ບໍ່ອັນນີ້? ເຫັນແລ້ວເຮັດຈັ່ງໃດໄດ້? ພີ່ນ້ອງລາວທົ່ວໂລກເດ້ ເຫັນບໍ່ໂຕນີ້ນະ? ແລະ ຍັງຊິກັບຄືນໄປອັນນັ້ນຫາປະເທດລາວຢູ່ບໍ່? ບໍ່ຢ້ານຫວາ? ເຂົາເຮັດຈັ່ງຊີ້ນະ ຍາຍເບັນ, ເຂົາຢາກໃຫ້ປະຊາຊົນລາວນີ້ທຸກຍາກ, ໃຫ້ອົດຢູ່ອົດກິນ, ຕອມໃຈຕາຍ. ວິທີເຂົາເຮັດກໍຄື ສາປາອອກຈາກນ້ຳ, ປາກໍອ້ວນກັນຢູ່ແລ້ວບາດນີ້, ບໍ່ຮູ້ຈັກຊິເຮັດແລ້ວບາດນີ້, ບໍ່ມີນ້ຳຊິອັນນັ້ນຢູ່ແລ້ວເດ້. ຕາມທີ່ນ້ອງເຫັນຈັ່ງຊັ້ນ ຍາຍເບັນ ຄິດຈັ່ງໃດອ້າຍ? ຂອບໃຈ. ປະຊາຊົນເຜົາຖ່ານກໍບໍ່ໄດ້ ແຕ່ອະນຸຍາດໃຫ້ບໍລິສັດຈີນມາເຮັດ. ແມ່ນ. ປານນັ້ນ ເສນາທິການຂອງພັກລັດ, ປະຊາຊົນບາງຈຳພວກ ຍັງມາຍ້ອງຍໍສັນລະເສີນລັດຖະບານລາວ. ໂອ້ຍ ຂໍຂອບອົກຂອບໃຈຫຼາຍໆເດີ ທ່ານອັນນັ້ນທ່ານນີ້ເດີ, ຖ້າບໍ່ມີມື້ນັ້ນກໍບໍ່ມີມື້ນີ້. ຖ້າຫາກວ່າຂ້າພະເຈົ້າເອີ້ນວ່າລາວຕາຂາວ ຄຽດ ຈຳພວກນີ້ລະລາວຕາຂາວນະ, ຕາຂາວລະ ຕາດຳຈະບໍ່ມີ, ເຈົ້າເປັນຄົນຕາບອດ, ເຈົ້າບໍ່ເຫັນຄວາມຊົ່ວຂອງລັດຖະບານລາວເຮັດ. ເຂົາເຮັດຄວາມຊົ່ວໃສ່ເຈົ້າ, ເຂົາຕັດຕີນຕັດມືເຈົ້າ, ເຈົ້າພັດຍ້ອງຍໍສັນລະເສີນພັກລັດ. ແມ່ນໂລກໄດ້ມີ? ມັນບໍ່ມີດອກ, ມີຕັ້ງແຕ່ຄົນຢູ່ໃນ ສປປ ລາວນັ້ນ. ລັດຖະບານຍຶດໝົດທຸກແນວ, ຫັນໃຈຈັກໜ້ອຍກໍຊິບໍ່ໃຫ້ຫັນ. ໂອ້ຍ ດີມົກດີໃຈຫຼາຍ, ພັກປະຊາຊົນປະຕິວັດລາວນີ້ ເພິ່ນມາຍຶດຊາດ, ເພິ່ນມາສ້າງສາພັດທະນາປະເທດຊາດບ້ານເມືອງ, ແຕ່ຕົນເອງເຂົ້າກອກໝໍ້ບໍ່ມີລະ. ນ້ອງຖາວອນເວົ້າວ່າ ແຕ່ດຽວນີ້ຫັ້ນມີແຕ່ຄົນຂີ້ລັກມັກສົບ, ລົດຈັກກໍຈອດບໍ່ໄດ້ ອັນໃດກໍເຮັດບໍ່ໄດ້. ກ່ອນຍຶດອຳນາດ ເປັນຫຍັງລັກເລັກຂະໂມຍນ້ອຍຈັ່ງບໍ່ມີ? ເພາະວ່າປະຊາຊົນນັ້ນ ເຂົາພໍຢູ່ພໍກິນ ເຂົາບໍ່ໄດ້ທຸກ ເຂົາບໍ່ໄດ້ຍາກ ເຂົາບໍ່ໄດ້ອຶດ ເຂົາບໍ່ໄດ້ຫິວ. ປັດຈຸບັນນີ້ມັນອຶດ ມັນຫິວ ມັນບໍ່ມີແນວຢູ່ ມັນບໍ່ມີແນວກິນ. ຕົວຢ່າງ ແຕ່ສະໄໝຂ້າພະເຈົ້າຍັງນ້ອຍ ຂ້າພະເຈົ້າກໍຢູ່ຊົນນະບົດ ມີໄຮ່ ມີສວນໝາກສາລີ ສວນໝາກໂມ ສວນໝາກແຕງ ຍ່າງເປັນຊົ່ວໂມງຈັ່ງໄປຮອດ ບໍ່ລັກກັນຖາວອນ. ເພາະພວກເຮົາບໍ່ໄດ້ອຶດບໍ່ໄດ້ຢາກ ເຈົ້າກໍມີ ຂ້ອຍກໍມີ ຜູ້ນັ້ນກໍເຮັດ ຜູ້ນີ້ກໍເຮັດ. ເພາະສະໄໝກ່ອນ ດິນດອນຕອນຫຍ້າເປັນຂອງປະຊາຊົນ ປະຊາຊົນຢູ່ທາງໄປໝາຍເອົາ. ອັນນີ້ແມ່ນບ່ອນຂ້ອຍເດີ ຊິກັບເອົາພ້າໄປຕັດຕົ້ນໄມ້ໄວ້ ຂ້ອຍໝາຍຕົວຫັ້ນ ກໍແມ່ນຂອງເຈົ້າ. ແມ່ນ. ປະຊາຊົນຢູ່ທາງເຮັດຢູ່ເຮັດກິນ ເຮັດຮົ້ວເຮັດສວນ ເຮັດໄຮ່ເຮັດນາ. ປັດຈຸບັນເປັນຈັ່ງໃດ? ບ່ອນຫັ້ນກໍແມ່ນຂອງທ່ານເຈົ້າແຂວງ ບ່ອນນີ້ກໍແມ່ນຂອງທ່ານເຈົ້າເມືອງ ບ່ອນຫັ້ນກໍແມ່ນຈີນມາສຳປະທານ. ປະຊາຊົນເຮັດຫຍັງບັດນີ້? ຂະໜາດຊິປູກຜັກຫອມ ກໍຍັງໄດ້ປູກນ້ອຍໆ ກໍພໍກໍເຈາະຢູ່ຂ້າງເຮືອນ ເພາະບໍ່ມີດິນເຮັດ. ດັ່ງນັ້ນ ລັກເລັກຂະໂມຍນ້ອຍມັນຈຶ່ງຫຼາຍຖາວອນ. ເຂົາທຸກ ເຂົາຍາກ ເຂົາຈຳເປັນ. ແມ່ນ. ທີ່ຈິງນິໄສຄົນລາວນີ້ບໍ່ມັກເດ້ ບໍ່ມັກໄປລົບກວນ ແລ້ວກໍບໍ່ມັກລັກຂອງຜູ້ນັ້ນຜູ້ນີ້ ບໍ່ມີ. ແຕ່ປັດຈຸບັນຢູ່ພາຍໃນປະເທດ ຍ້ອນມີຄວາມທຸກ ຍ້ອນມີຄວາມຍາກ ກໍເລີຍມີການລັກເລັກຂະໂມຍນ້ອຍເກີດຂຶ້ນ. ແຕ່ກ່ອນປົດປ່ອຍ ພໍ່ຂ້າພະເຈົ້າ ຄອບຄົວຂ້າພະເຈົ້າ ມີຄວາຍ 20-30 ໂຕ ໄປເຮັດຄອກຢູ່ພຸ້ນ ອອກຈາກບ້ານໄປ ບໍ່ມີຜູ້ໃດລັກຜູ້ໃດ. ປັດຈຸບັນນີ້ ເອົາໂຕງົວມາມັດຢູ່ກອງລ່າງ ມື້ອື່ນມາເຫັນແຕ່ຫົວ ຫົວໂຕງົວມັດຢູ່ເສົາ ຂາເອົາໄປແລ້ວ ຊີ້ນສັນເອົາໄປແລ້ວ. ມັນປານນັ້ນພຸ້ນໃດ໋ຖາວອນ. ມັນໂຫດມັນຫ້ຽມຂະໜາດໃດ. ແຕ່ເຮົາໄປເບິ່ງເລິກໆລະ ບໍ່ໄດ້ຕິເຂົາເຈົ້າ ເພາະເຂົາເຈົ້າອຶດ ເຂົາເຈົ້າຫິວ. ຜູ້ມີຄອບມີຄົວກໍລູກໄຫ້ກິນອາຫານຢູ່ ນອນບໍ່ຫຼັບ ຄົນເຮົາຄັນບໍ່ມີຂອງຢູ່ຂອງກິນນະ. ດັ່ງນັ້ນເຂົາຈຳເປັນຊອກລັກຫັ້ນຊອກລັກນີ້. ຍ້ອນຫຍັງ? ຍ້ອນລັດຖະບານບໍ່ເບິ່ງບໍ່ແຍງປະຊາຊົນ. ຖ້າບໍ່ມີການປົດປ່ອຍຫັ້ນນະ ອັນພວກເຈົ້າສັນລະເສີນພັກລັດນີ້ນະ ປະເທດລາວຈະເລີນກວ່ານີ້ຫຼາຍເທື່ອລະ ຫຼາຍອັນຫຼາຍແນວລະ ຫຼາຍເທົ່າ ຫຼາຍເທົ່າລະ. ເພາະລາວມັນຈະເລີນຫຼາຍແລ້ວສະໄໝນັ້ນ. ແມ່ນ ແມ່ນ. ຖ້າຈະປຽບໃສ່ສະໄໝນີ້ ແຕ່ວ່າມີບາງຄົນກໍຊິຍົກຕົວຢ່າງໃຫ້ເບິ່ງມາຖຽງເດ້ ບາງຄົນ ສ່ວນຫຼາຍຈະເປັນຄົນພຸ້ນແຖວຊົນນະບົດ ບໍ່ໄດ້ດູໝິ່ນປະໝາດ ມັກຕັ້ງຄຳຖາມຂຶ້ນ ແລ້ວກໍມັກໂຕ້ຖຽງຢູ່ນຳເຟສບຸກນະ. ແຕ່ກ່ອນຫັ້ນເຈົ້າມີເຊວໂຟນບໍ່ ເພິ່ນວ່າ. ລັດຖະບານເກົ່າບໍ່ມີເຊວໂຟນ ດຽວນີ້ເຊວໂຟນເຮົາມີ ສະແດງວ່າເຮົານີ້ຈະເລີນກວ່າແຕ່ເກົ່າ. ແຕ່ກ່ອນເຮືອນສູງເຈົ້າມີບໍ່? ດຽວນີ້ເຮົາມີ. ແຕ່ກ່ອນພວກເຈົ້າເອົາຄວາຍໄຖນາ ດຽວນີ້ພວກເຮົາມີລົດ. ຂ້ອຍຢາກບອກໃຫ້ເຈົ້າຟັງ ເຈົ້າຕ້ອງເອົາປັດຈຸບັນທຽບໃສ່ກັບປັດຈຸບັນ. ກ່ອນຍຶດອຳນາດ ຫຼືວ່າປົດປ່ອຍ ມັນໄດ້ 50 ປີມາລະ ແລະເຈົ້າຊິເອົາໄລຍະ 50 ປີນີ້ໄປທຽບໃສ່ 50 ປີກ່ອນ ມັນບໍ່ໄດ້. ເຈົ້າຈົ່ງເອົາວຽງຈັນປັດຈຸບັນ ເຈົ້າຈົ່ງເອົາຄອບຄົວເຈົ້າປັດຈຸບັນໄປທຽບໃສ່ຄອບຄົວຂອງປະຊາຊົນໄທປັດຈຸບັນ, ຄອບຄົວຍີ່ປຸ່ນປັດຈຸບັນ, ຄອບຄົວຊາດອື່ນປັດຈຸບັນ. ເຈົ້າຈັ່ງມາບອກຂ້ອຍ 50 ປີຜ່ານມາລະ ແລະເຈົ້າຊິຍົກແຕ່ສະໄໝ 70-80 ປີຜ່ານມາ ແລ້ວມາທຽບໃສ່ກັນ ມັນບໍ່ຖືກຕ້ອງ. ສະໄໝເກົ່າ ກ່ອນ 1975 ປະເທດລາວເປັນປະເທດອຸດົມສົມບູນ. ຂ້ອຍຖ່າຍຮູບໃຫ້ເຈົ້າເບິ່ງ ເຈົ້າກໍເບິ່ງນີ້ເຫັນນີ້ ແຕ່ຟິມບໍ່ມີສີພຸ້ນ. ເບິ່ງຄົນດູ ເບິ່ງຖະໜົນຫົນທາງດູ ມັນເປັນຂຸມບໍ່? ເບິ່ງບິວດິງດູ. ປົດປ່ອຍມາແລ້ວເປັນຈັ່ງໃດປັດຈຸບັນ 50 ປີມາລະ? ແທນທີ່ຖະໜົນຫົນທາງປູຊີເມັນໝົດແລ້ວ. ຄົນປົດປ່ອຍຄົນ 1975 ຄົນຕ່າງປະເທດເຂົ້າໄປປະເທດລາວ ເພື່ອໄປຂໍເຮັດວຽກເຮັດການນຳຄົນລາວ ແລະ ລັດຖະບານລາວ. ຕົວຢ່າງພີ່ນ້ອງໄທ ເຂົ້າໄປປະເທດລາວ ໄປເຮັດວຽກຢູ່ໃນປະເທດລາວ. ຄົນພະມ້າກໍເຂົ້າໄປປະເທດລາວ ໄປເຮັດວຽກເຮັດການ. ຫວຽດນາມ, ຈີນ, ຂະເໝນ, ອິນເດຍ ເຂົ້າໄປປະເທດລາວ ເຂົ້າໄປເຮັດວຽກເຮັດການນຳພວກເຮົາ. ເພາະສະໄໝນັ້ນ ລັດຖະບານພະລາຊະອານາຈັກລາວເພິ່ນຈະເລີນ. ປັດຈຸບັນພວກເຈົ້າເປັນຈັ່ງໃດ? ຄົນລາວໜີໝົດແລ້ວ ບໍ່ມີວຽກບໍ່ມີການ ໄປຂໍເຮັດບ້ານອື່ນ ນິຍົມກັນໄປໄທ ໄປເກົາຫຼີໃຕ້ ມາອາເມລິກາ ໄປທົ່ວໂລກ ຄົນລາວເຮົາ. ແລ້ວເຈົ້າຍັງຊິສັນລະເສີນຢູ່ຫວາ? ໂອ້ ຖ້າບໍ່ມີພັກລັດເຮົາມາປົດປ່ອຍ ພວກເຮົາກໍບໍ່ເປັນແນວນີ້ລະ ຊັ້ນຫວາ. ໜີ້ສິນພວກເຮົາກໍຊິບໍ່ມີໃດ໋ ຄັນເພິ່ນບໍ່ປົດປ່ອຍຫັ້ນນະ. ບັດນີ້ເພິ່ນປົດປ່ອຍແລ້ວກໍເຮົາກໍ 18 ລ້ານ 18 ພັນລ້ານພຸ້ນລະ ເຮົາຕິດເພິ່ນນະ. ໂອ້ ສັນລະເສີນເດີ ຊັ້ນຫວາພີ່ນ້ອງ. ແມ່ນ້ຳລຳທານແຕ່ກີ້ປະຊາຊົນຢູ່ທາງອາບນ້ຳ ຢູ່ທາງເອົາປູເອົາປາມາກິນ ດຽວນີ້ຫັ້ນໝົດ. ໂອ້ ສັນລະເສີນພັກລັດເດີ ຊັ້ນບໍພີ່ນ້ອງ. ເຂື່ອນຊິຮອດ 100 ເຂື່ອນລະ ແຕ່ປະຊາຊົນເສຍໄຟຫຼາຍ ເສຍຄ່າໄຟຫຼາຍ. ບໍ່ມີຍຸກໃດສະໄໝໃດເດີ ແບບລັດຖະບານປັດຈຸບັນນີ້ນະ. ປະເທດລາວມີ 18 ແຂວງ ເຂື່ອນມີ 90 ປາຍບ່ອນ. ແທນທີ່ໝົດປະເທດລາວ 6-7 ລ້ານຄົນ ປະເທດນ້ອຍໆ ໃຊ້ຟຣີມັນກໍເຫຼືອລະ ຈັ່ງໄປຂາຍໃຫ້ຊາດອື່ນ. ແຕ່ດຽວນີ້ມັນເປັນຫວາ? ຟັງກັນດີໆ ຄົນລາວເຮົາ ບໍ່ຕ້ອງມີນິໄສອະຄະຕິ. ພວກເຮົາມີຄວາມຫວັງດີ. ປັດຈຸບັນພວກເຮົາບໍ່ໄດ້ໂຈມຕີລັດຖະບານ ແຕ່ເອົາເຫດເອົາຜົນມາຈົກຂຶ້ນໃຫ້ຄົນລາວເຂົ້າໃຈ ແລະ ລັດຖະບານເຂົ້າໃຈ ວ່າລັດຖະບານນີ້ເພິ່ນນຳຊາດບໍ່ໄດ້ແລ້ວ ແລະ ເປັນຫຍັງເພິ່ນຈັ່ງຍ້ອງຍໍສັນລະເສີນຕົນເອງ, ສອນຄວາມສົບ ຄວາມປາກ ຄວາມເວົ້າໃຫ້ປະຊາຊົນລູກຫຼານວ່າ ຂໍຂອບອົກຂອບໃຈນຳພັກນຳລັດ ຜູ້ທີ່ມີບຸນຄຸນຕໍ່ປະຊາຊົນລາວ. ຖ້າບໍ່ມີພວກທ່ານ ປະເທດລາວຄືຊິບໍ່ເປັນແນວນີ້ດອກ. ປະເທດລາວລ້າຫຼັງ, ປະເທດລາວບໍ່ໄດ້ຈະເລີນຂຶ້ນ. ຖ້າຫາກວ່າປົດປ່ອຍແລ້ວ ປະເທດລາວສ່ຳກັບປະເທດໄທ ຫຼືວ່າເໜືອກວ່າປະເທດໄທ, ສ່ຳກັບຍີ່ປຸ່ນ, ສ່ຳກັບເກົາຫຼີໃຕ້, ຂ້າພະເຈົ້າກໍຊິສັນລະເສີນ. ອັນນີ້ປົດປ່ອຍມາ ຊາດທຸກຍາກປາກໝອງ, ຂີ້ລັກມັກສົກເຕັມ, ຍ້ອນບໍ່ມີວຽກບໍ່ມີການ, ຍ້ອນທຸກຍ້ອນຍາກ, ຍ້ອນອົດຍ້ອນຫິວ. ແຕ່ປະຊາຊົນບາງຈຳພວກອອກມາຍ້ອງຍໍສັນລະເສີນລັດຖະບານລາວວ່າ ຊິຈື່ບຸນຄຸນຂອງເພິ່ນ, ເພາະເພິ່ນນີ້ມາຍຶດອຳນາດ ຫຼືວ່າປົດຊາດ, ປົດປ່ອຍຊາດ ແລ້ວເຮັດໃຫ້ປະຊາຊົນ 80 ເປີເຊັນນີ້ທຸກຍາກຂາດເຂີນ. ຂໍຂອບອົກຂອບໃຈ, ຂໍຮູ້ບຸນຄຸນນຳພັກນຳລັດ. ຖືກຕ້ອງບໍ່ພີ່ນ້ອງ? ໂຕນີ້ລະ ໂຕທີ່ວ່າຂ້າພະເຈົ້າຢາກມາອະທິບາຍໃຫ້ພີ່ນ້ອງຢູ່ພາຍໃນປະເທດຫັ້ນນະ. ສັນລະເສີນ ຖ້າຫາກວ່າລັດຖະບານນັ້ນເບິ່ງແຍງປະຊາຊົນ, ບໍ່ທຸກ ບໍ່ຍາກ, ບໍ່ມີຄົນຂີ້ລັກມັກສົກ, ພວກປະຊາຊົນມີສິດ ມີສຽງ, ລັດຖະບານຮັບໃຊ້ປະຊາຊົນ, ອັນນັ້ນຈະແມ່ນບໍ່ຮູ້ຈັກບຸນຄຸນຂອງເພິ່ນ. ປັດຈຸບັນພວກເຈົ້າປະຊາຊົນເລືອກເອົານາຍບ້ານ, ເຈົ້າເມືອງບໍ່ມັກ, ເຂົາຍັງເອົາຜູ້ອື່ນຍັດໃສ່, ແລະ ພວກເຈົ້າສັນລະເສີນ ແລະ ດີໃຈ. ຂ້າພະເຈົ້າຄິດວ່າຄົນລາວຄວນຄິດອີກໃໝ່ເດີ ໂຕນີ້ເດີ. ພວກທ່ານເດີນທາງຜິດເດ້. ບໍ່ຕ່າງຫຍັງລະ, ທຳມະດາມັນສອງສ່ວນສອງເປັນສີ່ ແຕ່ລັດຖະບານວ່າສອງສ່ວນສອງເປັນແປດເດີ. ໝົດປະຊາຊົນພາຍໃນປະເທດສອງສ່ວນສອງເປັນແປດ ແລ້ວມັນຖືກຕ້ອງບໍ່? ມັນບໍ່ຖືກ. ການບໍລິຫານຊາດລາວກໍຄືກັນ, ປະເທດຊາດທຸກຍາກ, ແຕ່ພວກເຈົ້າກັບຄືນໄປສັນລະເສີນລັດຖະບານລາວ. ພວກເຮົາສາຍຄລິບໃຫ້ເບິ່ງ. ອັນນີ້ແມ່ນ 1962 ຫຼືວ່າ 1970 ແຖວນັ້ນ, ບໍ່ 1962 ຫຼືວ່າ 1960 ເມືອງວຽງຈັນຍັງຈະເລີນສ່ຳນັ້ນແລ້ວ. ເບິ່ງດູຄວາມສະອາດຫູສະອາດຕາ, ລົດລາງອ່າງຫ້າເຕັມ. ມັນບໍ່ແມ່ນແບບຈູມມາລີ ໄຊຍະສອນເວົ້າໃດ໋. ໝົດຕົວເມືອງວຽງຈັນບໍ່ມີທາງລາດຢາງ. ຄັນມີກໍມີພໍແຄດແລດນີ້ ພໍໄດ້ເຮັດຂຸມເບາະ ມາເປັນສະໝັກໃໝ່ ອັນເພິ່ນເວົ້າຫັ້ນ. ມັນບໍ່ໄດ້ແມ່ນໃດ໋. ສະໄໝຂ້າພະເຈົ້າເຂົ້າໄປເບິ່ງເມືອງວຽງຈັນຫັ້ນ ຈົນຫຼົງ ດີໃຈ. ຫຼຽວໄປທາງທ່າເດື່ອຫັ້ນ ຖະໜົນຈົນວ່າຂຽວ ມັນງາມ. ດຽວນີ້ເດ້ ມັນຊິຫຼີກຂຸມໄດ້ວ່າມີລົດຂີ່ແບບປັດຈຸບັນນີ້ ເບິ່ງດູຫັ້ນ. ອະນຸສາວະລີນີ້ຄືກັນ ກໍວ່າພາກລັດສ້າງຂຶ້ນບາງຄົນ. ທີ່ຈິງເຂົາສ້າງມາແຕ່ພຸ້ນ 1953 54 ພຸ້ນ. ຕົນເອງນີ້ວ່າປະຕູໄຊ ແລ້ວກໍພາກລັດເຮົານີ້ມາສ້າງຂຶ້ນ. ປະຊາຊົນ ເຮົາຕ້ອງມີເຫດມີຜົນ. ຂ້າພະເຈົ້າອອກມາປາກມາເວົ້າ ກໍແມ່ນເພື່ອພວກເຈົ້າເອງໃດ໋ ບໍ່ແມ່ນເພື່ອພວກເຮົາ. ອັນນີ້ເວົ້າອີກ ເດີນຕາມພັກຕາມລັດ ແນວດີກໍເດີນ. ອັນແນວລົມຈົມເດຊັ້ນນະ? ອັນແນວເປັນຂີ້ຂ້າມາໃສ່ໝູ່ອື່ນເດຊັ້ນນະ? ແລ້ວເຮັດຈັ່ງໃດເຮົາຊິໄປເດີນຕາມພັກຕາມລັດໄດ້? ເຮັດຈັ່ງໃດເຮົາຊິໄປຍ້ອງຍໍສັນລະເສີນກຸ່ມລັດຖະບານທີ່ພາກັນຂາຍຊາດ ຮັ່ງໝົດທຸກຄົນ? ແລ້ວເຮັດຈັ່ງໃດພວກເຈົ້າທຸກ ພວກເຈົ້າຍາກ ແລ້ວຈັ່ງວ່າໄປນິຍົມຊົມຊອບສັນລະເສີນຄົນອື່ນ? ກັບຄືນເດີພີ່ນ້ອງເດີ ນັກຮຽນ ນັກສຶກສາ ປັນຍາຊົນ ເຍົາວະຊົນ ພ້ອມດ້ວຍຂ້າລາຊະການ. ອັນຜູ້ໃດວ່າຊິຂໍຈື່ບຸນຄຸນພັກລັດຫັ້ນນະ, ຂ້າພະເຈົ້າຄິດວ່າພັກລັດນີ້ເຂົ້າມາຍຶດອຳນາດແລ້ວ ບໍ່ໄດ້ສ້າງສາພັດທະນາປະເທດຊາດບ້ານເມືອງດອກ. ຖ້າພວກເຈົ້າເກີດລຸ້ນ ພວກເຮົາກໍສາຍໃຫ້ເບິ່ງນີ້ ອັນນີ້ແມ່ນ 1960 ສາຍໃຫ້ເບິ່ງນີ້ 70-80 ປີຜ່ານມາລະ ລາວ ເມືອງວຽງຈັນ ຍັງຈະເລີນຮຸ່ງເຮືອງສີວິໄລສ່ຳນີ້ແລ້ວ. ເບິ່ງແຕ່ການນຸ່ງຖື ເຮົາກໍຍັງຮູ້ແລ້ວວ່າສະໄໝເກົ່າ ຄົນຢູ່ເມືອງວຽງຈັນຫັ້ນນະ ເພິ່ນມີສະຕິປັນຍາ ເພິ່ນຈະເລີນຮຸ່ງເຮືອງສີວິໄລ. ເບິ່ງລົດດູ ສ່ຳກັບຊາວໂລກເຂົາພຸ້ນລະ ເປັນແນວນີ້. ແຕ່ປັດຈຸບັນເດ ມີຕັ້ງແຕ່ສັງຄົມລັງກຽດ, ວຽງຈັນກໍໄປບໍ່ໄດ້ແລ້ວ, ຂຸມ, ຝົນຕົກບໍ່ຮອດ 3 ຊົ່ວໂມງ ຖ້ວມໄປໝົດແຖວດົງໂດກຫັ້ນ. ອັນນັ້ນຫວາ ຂໍຂອບອົກຂອບໃຈນຳພັກນຳລັດ, ຂໍຮູ້ບຸນຄຸນຫັ້ນນະ. ຖາວອນ, ອ້າຍກໍຢາກໃຫ້ປະຊາຊົນລະຕື່ນ, ອ້າຍກໍບໍ່ໄດ້ມາໂຈມຕີດອກ, ແຕ່ຢາກໃຫ້ລັດຖະບານກະຕື່ນຄືກັນ, ເດີນຕາມທາງທີ່ວ່າລັດທິມາກເລນິນ. ຖ້າຫາກວ່າມັນບໍ່ໄດ້ຜົນ, ຖ້າພວກເຈົ້າຮັກຊາດ ແລ້ວກໍຖິ້ມໄປລະບອບນີ້, ຊິມາຈັບຫຍັງຢູ່ຫັ້ນ? ແລ້ວພາກັນຍ້ອງຍໍສັນລະເສີນຕົນເອງ, ເຮັດໃຫ້ປະຊາຊົນນີ້ເປັນຄົນຫູໜວກຕາບອດ. ເພາະລັດຖະບານເວົ້າຫຍັງລະເວົ້ານຳ, ລັດຖະບານເຮັດຫຍັງລະເຮັດນຳ. ເຂົາຊົ່ວກໍວ່າເຂົາດີ, ເຂົາໂຈນກໍວ່າເຂົາເປັນຄົນດີ. ຂ້າພະເຈົ້າບໍ່ໄດ້ຕິຜູ້ໃດພີ່ນ້ອງ, ບໍ່ໄດ້ຕິ ບໍ່ໄດ້ຊົມ, ແຕ່ເອົາຄວາມແຕກຕ່າງລະຫວ່າງກ່ອນ 75 ກ່ອນຍຶດອຳນາດ ແລະ ປັດຈຸບັນມາໃຫ້ພີ່ນ້ອງເບິ່ງ, ເພາະປະເທດລາວແມ່ນປະເທດຂອງພີ່ນ້ອງເດີ. ມັນບໍ່ແມ່ນປະເທດຫວຽດນາມ, ມັນບໍ່ແມ່ນປະເທດຈີນ, ມັນບໍ່ແມ່ນຂອງປະເທດຂອງລາວນອກເດ້, ບໍ່ແມ່ນເດ້. ລາວນອກບໍ່ໄດ້ມີຊື່ກັບພວກເຈົ້າເດ້. ພວກເຮົາບໍ່ແມ່ນສັນຊາດລາວລະເດ້. ປະເທດລາວແມ່ນຂອງປະເທດຂອງພວກເຈົ້າເອງ. ແນວດີໆ, ແນວຊິງາມ, ແນວຊິຈົບ, ແນວຊິຮັ່ງ, ແນວຊິມີ, ລະພາກັນປາກ, ພາກັນເວົ້າ, ພາກັນເຮັດ. ຢ່າສູ່ໄປນັ່ງເປັນຄົນລາວຕາຂາວຢູ່ ລະເປັນນົກແກ້ວ. ເຂົາບອກວ່າຂັນ ຮູ້ສຶກຂັນຂຶ້ນ. ເຂົາບອກວ່າປະເທດລາວຮຸ່ງເຮືອງສີວິໄລ ກໍຊົມເຊີຍ. ທີ່ຈິງປະເທດລາວບໍ່ໄດ້ຮຸ່ງເຮືອງສີວິໄລ. ດັ່ງນັ້ນ ປ ະຊາຊົນພວກເຈົ້າໝົດທຸກຄົນ. ຂ້າພະເຈົ້າ ພີ່ນ້ອງ ອະທິບາຍໃຫ້ຟັງອີກ, ອັນຂ້າພະເຈົ້າເວົ້າວ່າປະຊາຊົນດຸໆຫັ້ນນະ, ປະຊາຊົນບໍ່ໄດ້ໝາຍເຖິງວ່າພໍ່ໄຮ່ພໍ່ນາຜູ້ດຽວໃດ. ປະຊາຊົນໝາຍເຖິງວ່າຂ້າລາຊະການ, ທະຫານ, ຕຳຫຼວດ, ນາຍຄູ, ນາຍໝໍ ແລະ ເຮັດການຢູ່ນຳກະຊວງທະບວງກົມທົ່ວປະເທດ. ພວກເຈົ້າພ້ອມທັງທອງລຸນ ສີສຸລິດ ແມ່ນປະຊາຊົນລາວ. ອັນຂ້າພະເຈົ້າວ່າປະຊາຊົນ, ປະຊາຊົນບໍ່ໄດ້ໝາຍເຖິງວ່າຄົນທຸກຄົນຍາກ, ແມ່ຄ້າຊາວຂາຍເດີ. ຜູ້ທີ່ເປັນຂ້າລາຊະການ, ຜູ້ເປັນເຈົ້າເປັນນາຍນີ້ ແຮ່ງເປັນປະຊາຊົນພວກເຈົ້ານະ, ເພາະພວກເຈົ້າເປັນຜູ້ນຳພາຊາດ. ຊາດຈະເລີນກໍແມ່ນພວກເຈົ້າ, ຖ້າທຸກຍາກປາກໝອງແບບປັດຈຸບັນກໍແມ່ນພວກເຈົ້າ. ຜູ້ໃດດີ, ຜູ້ໃດຊົ່ວ ກໍພວກເຈົ້າກໍຄິດເອົາ. ດັ່ງນັ້ນພີ່ນ້ອງ, ການມາປາກມາເວົ້າ ຂ້າພະເຈົ້າ ແລະ ນ້ອງຖາວອນກໍບໍ່ຢາກມາປາກມາເວົ້າດອກ, ແຕ່ວ່າເປັນຫ່ວງ, ເຫັນບໍ່? ຄລິບວິດີໂອພວກເຮົາກໍສາຍໃຫ້ເບິ່ງ, ເພາະວ່າພວກເຮົານີ້ບໍ່ໄດ້ອອກມາປາກມາເວົ້າວ່າໂຄສະນາຊວນເຊື່ອແບບພັກລັດນັ້ນ. ອັນນີ້ແມ່ນ 1960 ນີ້ນະ. ດຽວນີ້ຫັ້ນ 60 40 60 65 ປີຜ່ານມາລະ. ເມືອງວຽງຈັນຍັງບໍ່ຮຸ່ງເຮືອງສີວິໄລສ່ຳກັບ 1960, ດຽວນີ້ 2025 ລະ. ເບິ່ງດູພີ່ນ້ອງ, ສະແດງວ່າລັດຖະບານລາວນີ້ ຫຼັງຈາກເພິ່ນຍຶດອຳນາດຫັ້ນນະ, ເພິ່ນບໍ່ໄດ້ນຳພາຊາດເດ້, ເພິ່ນບໍ່ໄດ້ສ້າງສາພັດທະນາປະເທດຊາດບ້ານເມືອງເດ້, ເພິ່ນບໍ່ໄດ້ເຮັດ. ອັນເຮືອນຫຼັງສູງ ຫຼັງໃຫຍ່ ຫຼັງກວ້າງ ອັນພວກເຈົ້າເວົ້າຫັ້ນນະ, ອັນນັ້ນແມ່ນຂອງຊາດອື່ນ. ຢ່າໄປສັນລະເສີນຄົນຈີນຄົນຫວຽດເຂົ້າມາປະເທດຂອງພວກເຈົ້າ, ໝາຍເຖິງປະເທດລາວຫັ້ນນະ, ແລ້ວມາຕັ້ງເຮືອນສູງຂຶ້ນ ແລະ ເປັນເຮືອນເຂົາ. ສະແດງວ່າປະເທດຂອງພວກເຈົ້າຫັ້ນນະ ມັນຊິເປັນປະເທດເຂົາແລ້ວໃດ. ຢ່າພາກັນດີໃຈ. ຊາດອື່ນເຂົ້າມາປະເທດຂອງພວກເຈົ້າ ແລ້ວມາເອົາດິນດອນຕໍຫຍ້າຂອງພວກເຈົ້າຫັ້ນນະ, ຢ່າດີໃຈ, ພາກັນເສຍໃຈໄວ້, ເພາະປະເທດລາວແມ່ນຂອງພວກເຈົ້າ. ອັນຊິວ່າສັນລະເສີນພັກລັດ ບໍ່ມີມື້ນັ້ນ ບໍ່ມີມື້ນີ້, ຄັນພວກເຈົ້າບໍ່ຍຶດອຳນາດ ຄົນຈີນກໍຊິບໍ່ໄດ້ເຂົ້າມາປະເທດລາວ ມາຍຶດເອົາດິນເອົາດອນຂອງພວກຂ້ານ້ອຍດອກ. ຖ້າພວກເຈົ້າບໍ່ຍຶດອຳນາດ ພວກຄົນຫວຽດນາມກໍຊິບໍ່ໄດ້ມາຕັດໄມ້ຂອງປະເທດລາວນີ້ດອກຫັ້ນນະ. ຢ່າສູ່ພາກັນຄິດ. ຖ້າບໍ່ມີມື້ນັ້ນ ພວກເຮົາບໍ່ທຸກແນວນີ້. ອັນນີ້ຖືກ. ຖ້າພວກເຈົ້າບໍ່ຍຶດອຳນາດ, ພວກເຈົ້າບໍ່ຄົນຈີນເຂົ້າມາ, ພວກເຈົ້າບໍ່ຄົນຫວຽດເຂົ້າມາ, ພວກເຈົ້າບໍ່ເປັນລັດພັກຜະເດັດການ, ພວກປະຊາຊົນບໍ່ໄດ້ທຸກແນວນີ້, ຄົນລາວບໍ່ໄດ້ເຕັ້ນຕົນໂຍນໜີອອກຈາກປະເທດລາວ. ອັນນັ້ນຖືກຕ້ອງ. ຢ່າພາກັນເວົ້າໃດ. ໂອ້ ເປັນບຸນເປັນຫູບຸນຕາ ພັກລັດ ຂໍຂອບມົກຂອບໃຈ, ຍາມໃດກໍຊິຖືຢູ່ໃນຫົວມົກຫົວໃຈ ເປັນບຸນຄຸນຂອງພັກລັດຫັ້ນນະ. ມັນບໍ່ຖືກ ເພາະປະເທດລາວດ້ອຍພັດທະນາປັດຈຸບັນນີ້ນະ. ອ້າຍຄິດວ່າແນວນັ້ນ ຖາວອນ ຫຼືວ່ານ້ອງຄິດວ່າຈັ່ງໃດ? ຂອບໃຈຫຼາຍໆ ຍາເບັນ. ນ້ອງກໍເຫັນດີນຳ ເພາະວ່າຢູ່ໃນປະເທດລາວ ເບິ່ງແມ້ແຕ່ຖະໜົນນີ້ນະ, ຖະໜົນນີ້ເຮົາກໍເຫັນວ່າມັນມີສາມສີ່ເລນພຸ້ນນະ, ສີ່ເລນໄປສີ່ເລນມາ. ອັນນີ້ຢູ່ໃນຕົວເມືອງວຽງຈັນ, ຢູ່ໃນຕົວເມືອງວຽງຈັນ. ແລະ ໃນເມື່ອປັດຈຸບັນນີ້ນະ ຍາຍເບັນ, ມັນບໍ່ໄດ້ເປັນຈັ່ງຊີ້ໃດ. ເຮົາເຫັນນະ ບໍ່ໄດ້ເປັນຈັ່ງຊີ້. ທັງໆທີ່ວ່າສະໄໝພະລາຊະອານາຈັກລາວປົກຄອງ ເພິ່ນພັດທະນາມາພຽງແຕ່ 20 ປີເທົ່ານັ້ນ, 20 21 ປີ ຍາຍເບັນ, ຈະເລີນຮຸ່ງເຮືອງສີວິໄລປານນີ້. ແລະ ພັກລັດນີ້ ຫຼັງຈາກຍຶດແຜ່ນດິນລາວແລ້ວ, ຂ້າເຈົ້າເອົາຂອງລຽບຮ້ອຍແລ້ວ, ມາພັດທະນາປະເທດຊາດບ້ານເມືອງ 50 ປີ, ຍັງໄດ້ສ່ຳດຽວນີ້. ດຽວນີ້ເປັນຈັ່ງໃດພີ່ນ້ອງ? ຖະໜົນຫົນທາງຂອງພັກລັດກຳລັງຊິສ້ອມແປງ, ຍາມໃດກໍຊິສ້ອມແປງ ແລະ ກໍຂໍທານຊາວໂລກຕະຫຼອດ. ຊິປະຊຸມອາຊຽນເມື່ອກີ້ນີ້ ຫວ່າງ 2 ເດືອນຫຼັງນັ້ນ ກັບໄປຂໍທຶນນຳຊາວໂລກ ເອົາໃຫ້ໄປແລ້ວ. ຖະໜົນນັ້ນບໍ່ພໍ 3 ເດືອນ ເພອີກແລ້ວ. ແລະ ພີ່ນ້ອງຄິດເບິ່ງດູວ່າ ຢູ່ໃນປະເທດລາວ ມັນມີອັນໃດທີ່ວ່າເປັນຕາເບິ່ງຕາຊົມ? ເບິ່ງ ປະກາດເອົານັກທ່ອງທ່ຽວໄປທ່ຽວປະເທດລາວ, ພີ່ນ້ອງຊາວໄທ, ພີ່ນ້ອງຊາວຕ່າງຊາດ ໄປທ່ຽວປະເທດລາວນັ້ນ ເກີດອຸບັດຕິເຫດຕາຍກາງຖະໜົນກໍມີ. ແລ້ວຜູ້ເກີດອຸບັດຕິເຫດຕົກລົດ ລົດສອງແຖວ ຮ້ອງໂອກໂອກ ບໍ່ມີໂຮງໝໍຮອດຊິໄປ. ເອົາໄປໂຮງໝໍວັງວຽງ ໂຮງໝໍວັງວຽງບໍ່ມີຢາ ບໍ່ມີເຄື່ອງອຸປະກອນຊິປົວ ຫອບເອົາກັນໄປວຽງຈັນ. ແປວ່າຜູ້ທີ່ຖືກເຈັບຫັ້ນນະ ຕົກນະລົກທັງເປັນ ຍ້ອນບໍ່ມີຢາປົວ ຍ້ອນບໍ່ມີເຄື່ອງອຸປະກອນການໃຊ້ ແມ້ແຕ່ແພດແຕ່ໝໍກໍຍັງບໍ່ມີມາດຕະຖານ ຍາຍເບັນ. ໂຮງໝໍກໍບໍ່ໄດ້ມາດຕະຖານ. ໃນເມື່ອວ່າການບໍລິຫານພາກລັດເປັນແບບນີ້ນີ້ນະ ເປັນຕາໜ້າອາຍຊາວໂລກເພິ່ນເດ້. ເພາະວ່າສະໄໝພະລາຊະອານາຈັກລາວປົກຄອງຫັ້ນນະ ໂຮງໝໍສີສະຫວ່າງວົງແມ່ນໂຮງໝໍທະຫານ ໄປປົວຟຣີ ທຸກສິ່ງທຸກຢ່າງ ແມ້ແຕ່ເລືອດນະ ຍາຍເບັນ ເພິ່ນຍັງມີອັນນັ້ນ ອັນນັ້ນ blood bank ອັນນັ້ນເຊບໄວ້ ແລະ ເພິ່ນບໍລິຫານປະເທດຊາດບ້ານເມືອງນັ້ນ ປິ່ນປົວທັນສະໄໝ. ເບິ່ງຊຸມື້ນີ້ດູ ພີ່ນ້ອງ ຂ້ານ້ອຍອີ່ຕົນໃດ໋ ອີ່ຕົນລູກຫຼານລາວ ປະກາດຢູ່ໃນອັນເຟສບຸກຫັ້ນນະ ຂໍຄວາມຊ່ວຍເຫຼືອແດ່ ຂໍຄວາມຊ່ວຍເຫຼືອແດ່ ດຽວນີ້ຕ້ອງການເລືອດກຣຸບ B ບໍ່ມີອັນນັ້ນ ຕັ້ງເປັນ 2 ມື້ຍັງບໍ່ມີຜູ້ໃດໃຫ້ ບໍ່ມີຊ່ວຍເຫຼືອໃຫ້. ແມ້ແຕ່ໂຮງໝໍຍັງບໍ່ມີ blood bank ຍາຍເບັນ. ປະເທດຊາດບ້ານເມືອງເປັນປະເທດທີ່ ອັນນ່າ ດ້ອຍພັດທະນາປານນີ້ ເປັນປະເທດທີ່ປ່າເຖື່ອນປານນີ້ ປານນັ້ນ ປີໜ້າ ປີ 2026 ນີ້ ພາກລັດຊິໄປຂໍນຳອາຊຽນ ໃຫ້ເຊັນຮັບຮູ້ວ່າ ຂ້ອຍຢາກອອກຈາກປະເທດດ້ອຍພັດທະນານີ້ ເຊັນຮັບຮູ້ຂ້ອຍແດ່. ແລ້ວແມ່ນຜູ້ໃດຊິເປັນບ້າເຊັນໃຫ້ ຍາຍເບັນ? ພີ່ນ້ອງ ເຮົາຄິດນຳກັນເບິ່ງແມ ຂະໜາດສະໄໝພະລາຊະອານາຈັກລາວປົກຄອງນີ້ນະ ຈະເລີນຮຸ່ງເຮືອງສີວິໄລປານນີ້ ພາກລັດມັນຍັງບອກວ່າ ບໍ່ມີຖະໜົນຫົນທາງຢູ່ໃນຕົວເມືອງວຽງຈັນນີ້ນະ ພີ່ນ້ອງ. ແລະ ຈູມມາລີຫັ້ນນະ ອ້າປາກອ້າຄໍເວົ້າແບບ ໂອ້ຍ ເພິ່ນຫັ້ນຂີ່ລົດ ອັນນັ້ນ ໃສ່ເກີບຕີນລົດຫັ້ນນະ ເຂົ້າມາໃນເມືອງວຽງຈັນ ໃສ່ອັນນ່າ ແມ່ນເກາະ ສົ້ງຫົວເຕີງ ສົ້ງແມ່ນຫຍັງເກາະ ສົ້ງຫົວຫູດນັ້ນ ສົ້ງແກ້ວນັ້ນ ເບິ່ງເຮັດຕໍ່ເຊາະຕໍ່ເຊາະມາ ທັງຄອບຄົວ ລູກກໍບໍ່ມີຮອດເກີບໃສ່. ບັດແລະ ຍັງມີໜ້າມາເວົ້າວ່າປະເທດລາວນັ້ນບໍ່ມີຖະໜົນຫົນທາງ ແລະ ພະລາຊະອານາຈັກລາວປົກຄອງຫັ້ນບໍ່ມີຫຍັງເລີຍ. ເວົ້າໄດ້ຈັ່ງໃດ? ແລະ ອັນນີ້ມີຖ່າຍວິດີໂອນີ້ໃຫ້ເບິ່ງອີກ. ອັນນີ້ແຫຼະຕົວະຕາເຫັນ. ເປັນຫຍັງ? ຍ້ອນວ່າຄົນໂງ່ອວດສະຫຼາດ. ເພາະວ່າບໍ່ຮູ້ວ່າຢູ່ໃນເມືອງນັ້ນເຂົາມີຫຍັງແດ່. ບໍ່ຮູ້ວ່າເພິ່ນຖ່າຍວິດີໂອເອົາໄວ້. ບໍ່ຮູ້ວ່າຊາວໂລກເພິ່ນເອົາມີໄວ້ບັນທຶກຢູ່ອັນນ່າ ໃນສະຫະປະຊາຊາດ. ແລະ ໃນເມື່ອວ່າວິດີໂອໄດ້ປ່ອຍມາເປັນຈັ່ງຊີ້ເດ ຈູມາລີໄດ້ເບິ່ງບໍ່? ໂອ້ ບໍ່ ບັດນີ້ເຫັນແລ້ວ ໂອ້ ບໍ່? ແລະ ຄະນະຜູ້ນຳພັກລັດເດ ຜູ້ມາແຕ່ປ່າພຸ້ນ ມາແຕ່ຖ້ຳພຸ້ນ ເຫັນແລ້ວເປັນຈັ່ງໃດ? ມາໂອ້ນຳກັນບໍ່ ຢູ່ໃນວຽງຈັນນະ? ອັນນີ້ແຫຼະ ຄຳເວົ້າຂອງພັກລັດ. ຄັນເວົ້າແລ້ວ ມີແຕ່ຄຳຕົວະຍົວະຫຼອກລວງຕົ້ມຕຸນປະຊາຊົນລາວຢູ່ໃນປະເທດ. ຕົ້ມຊາວໂລກບໍ່ໄດ້ດອກ ເພາະວ່າບໍ່ທັນອ້າປາກ ເຂົາເຫັນຮອດກົກລີ້ນແລ້ວ. ແລະ ໃນເມື່ອວ່າພັກລັດນີ້ຊິຕົວະໄປຮອດມື້ໃດ ຍາຍເບັນ? ເຂົາຊິຕົວະໄປຮອດມື້ໃດ? ໃນເມື່ອວ່າເຂົາມັກຕົວະ ຕົວະໂລດ. ພີ່ນ້ອງລາວຢູ່ນອກປະເທດທີ່ພາກັນເອົາອອກມາໂລດ ມາເວົ້າມາວ່າ ຊີ້ແຈງໃຫ້ປະຊາຊົນລາວຢູ່ໃນປະເທດພຸ້ນໄດ້ຮູ້ໄດ້ເຫັນ ວ່າຄຳຂີ້ຕົວະຂອງເຂົານີ້ ເຂົາໄປບໍ່ລອດດອກ. ທຸກສິ່ງທຸກຢ່າງມັນຕ້ອງຖືກເປີດເຜີຍ ບໍ່ມີຄວາມລັບໃນໂລກ. ນ້ອງຢາກວ່າຈັ່ງຊັ້ນແຫຼະ ຍາຍເບັນ. ຂອບໃຈອ້າຍ. ຖະໜົນຫົນທາງແຕ່ເກົ່າຫັ້ນນະ ລັດຖະບານບໍ່ເຄີຍຂຸດບໍ່ແຮ່ແຍ່ບໍ່ຄຳໄດ໋ ຖາວອນ. ແມ່ນ. ເພິ່ນບໍ່ໄດ້ໄປຕັດຕົ້ນໄມ້ໃດ໋. ເພິ່ນບໍ່ໄດ້ເອົາອາດຍາຈີນມາວ່າ ມາສຳປະທານມານັ້ນມານີ້ໃດ໋. ຂະໜາດປານນັ້ນ ປະເທດລາວ ເມືອງວຽງຈັນ ຍັງພັດທະນາສ່ຳນີ້ແລ້ວ. ຖ້າຫາກວ່າລັດຖະບານລາວຫັ້ນນະ ເພິ່ນບໍ່ມີເສິກບໍ່ມີເສືອຫັ້ນນະ ອ້າຍຄິດວ່າປະເທດລາວຫັ້ນສູສີກັບປະເທດໄທປັດຈຸບັນ. ເພາະເຮົາເບິ່ງຊາວໂລກໄປຊ່ອຍກີບໃດ ສະລຶງໃດ ເຂົາໄປພາກັນເຮັດໝົດ. ຍ້ອນຫຍັງ? ຕາມອ້າຍມາສັງເກດເບິ່ງນີ້ ຍ້ອນວ່າສະໄໝເກົ່າຫັ້ນນະ ຄົນມີຄວາມຮູ້ຄວາມສະຫຼາດ ເຂົາພາກັນມາຮຽນອາເມລິກາ, ການາດາ, ອົດສະຕາລີ, ຝຣັ່ງ, ເຢຍລະມັນ. ບັດນີ້ ປອ ຢູ່ປະເທດລາວເດ້ ບໍ່ແມ່ນຈັກເປີເຊັນຈົບມາແຕ່ຫວຽດນາມຫັ້ນ ແລະ ຈັກເປີເຊັນຈົບມາແຕ່ສະຫະພາບໂຊວຽດແຕ່ເກົ່າຫັ້ນ. ລະເບິ່ງສອງປະເທດນີ້ດູບັດນີ້ ມັນເປັນແນວນັ້ນ. ຂ້າພະເຈົ້າບໍ່ໄດ້ດູໝິ່ນປະໝາດ ແຕ່ຢາກໃຫ້ລັດຖະບານລາວຕື່ນຂຶ້ນ, ຢາກໃຫ້ປະຊາຊົນລາວຕື່ນຂຶ້ນຄືກັນ. ຢ່າສູ່ເວົ້າ ເວົ້າວ່າຂໍຂອບອົກຂອບໃຈນຳພັກນຳລັດຫັ້ນນະ ວ່າບໍ່ມີມື້ນັ້ນ ມື້ປົດປ່ອຍເພິ່ນນະ ລະຊິບໍ່ມີມື້ນີ້. ສະແດງວ່າປະຊາຊົນນີ້ກໍເວົ້າຜິດ. ລັດຖະບານເພິ່ນພາຊາດລົ້ມຈົມ, ແຕ່ພວກເຈົ້າໄປສັນລະເສີນວ່າຖ້າບໍ່ມີພັກລັດນີ້ ລະປະຊາຊົນລາວເຮົານີ້ຊິບໍ່ເປັນຂີ້ຂ້າມາໃສ່ໝູ່ດອກຫັ້ນນະ. ຢ່າສູ່ໄປເຮັດແນວບໍ່ດີອັນນັ້ນນະ. ຖ້າຫາກວ່າເພິ່ນເຮັດດີ ເຮົາກໍຈັ່ງເວົ້າຈັ່ງນັ້ນໃດ໋ ພີ່ນ້ອງໃດ໋. ກໍຈັ່ງວ່າຫັ້ນລະ ພີ່ນ້ອງເອີຍ, ການປາກການເວົ້າຢູ່ໃນປະເທດລາວຫັ້ນນະ ໃຫ້ຄົນເຮົາຫັ້ນນະ ເອົາຄວາມເປັນທຳ ແລະ ເອົາຄວາມຖືກຕ້ອງອັນມາປາກມາເວົ້າຫັ້ນນະ. ມັນບໍ່ແມ່ນວ່າເຫັນຄົນລາວເຮົາລະຊິອະຄະຕິກັນ, ເຫັນພວກເຮົາລາວນອກໂດຍສະເພາະ ລະກໍຊີ້ໜ້າກັນໂລດ, ປະຕິການບໍ, ຄົນຕ່າງຊາດບໍ, ເຂົາຂີ້ສຽດເຮົາຫັ້ນນະ. ບໍ່ໄດ້ມີເດີພີ່ນ້ອງເດີ. ພວກເຮົາພໍຢູ່ພໍກິນໄດ໋, ມີຕັ້ງແຕ່ວ່າອອກມາປາກມາເວົ້າ ແລ້ວກໍມາສະເໜີໃຫ້ພີ່ໃຫ້ນ້ອງຮູ້ວ່າເປັນຫຍັງປະເທດລາວປັດຈຸບັນກຳລັງລົ້ມຈົມຫັ້ນນະ, ກໍຍ້ອນລັດຖະບານເອງ ແລະ ກໍຍ້ອນປະຊາຊົນກໍເປັນມີສ່ວນ. ພວກເຈົ້າມີລັດຖະບານໂກງຊາດ, ແຕ່ພວກເຈົ້າໄປສະໜັບສະໜູນເຂົາ. ມັນບໍ່ໄດ້ເດ້ພີ່ນ້ອງເດ້. ຂ້າພະເຈົ້າບໍ່ໄດ້ບອກໃຫ້ຜູ້ນັ້ນຜິດຜູ້ນີ້, ຜູ້ນີ້ຜິດຜູ້ນັ້ນດອກ. ບໍ່ແມ່ນມາສ້າງພາບ, ບໍ່ແມ່ນວ່າມາລົບກວນດອກ. ຢາກໃຫ້ຊາດລາວຈະເລີນຮຸ່ງເຮືອງແບບປະເທດອື່ນ. ຖ້າຫາກວ່າພັກລັດ ຫຼືວ່າລັດຖະບານລາວນີ້ ຫຼືວ່າພັກປະຊາຊົນປະຕິວັດລາວນີ້ ນຳພາຊາດບໍ່ໄດ້ ແລ້ວກໍເຊົາ. ເພາະປະເທດລາວແມ່ນຄົນລາວໝົດທຸກຄົນເປັນເຈົ້າຂອງ. ມັນບໍ່ແມ່ນພັກປະຊາຊົນປະຕິວັດລາວເປັນເຈົ້າຂອງປະເທດລາວ ແລະ ປະຊາຊົນລາວນີ້ໄປເຊົ່າດິນເພິ່ນຢູ່. ມັນບໍ່ແມ່ນແນວນັ້ນ. 6-7 ລ້ານຄົນຢູ່ພາຍໃນປະເທດ ເປັນເຈົ້າຂອງປະເທດ. ຖ້າພັກໃດພັກໜຶ່ງ, ກຸ່ມໃດກຸ່ມໜຶ່ງ, ທ່ານໃດທ່ານໜຶ່ງ ນຳພາຊາດບໍ່ໄດ້, ເພິ່ນຈຳເປັນຕ້ອງໄດ້ລົງ, ເພາະນຳພາຊາດບໍ່ໄດ້. ຖ້າຫາກວ່າລັດຖະບານບໍ່ເຊົາ, ລັດຖະບານບໍ່ລົງ, ກັ້ນໃຈເຮັດ, ປະຊາຊົນຕ້ອງໄດ້ຍຶດອຳນາດຄືນ, ເພາະປະເທດນັ້ນແມ່ນປະຊາຊົນເປັນເຈົ້າຂອງ. ຂ້າພະເຈົ້າບອກໃຫ້ພີ່ນ້ອງຢູ່ປະເທດລາວຟັງ, ອັນນີ້ແມ່ນຊາວຕ່າງຊາດເຂົາເຮັດເດີ, ເຂົາເຮັດແນວນັ້ນໃດ໋. ລັດຖະບານບໍ່ດີ ເຂົາກໍເອົາອອກ. ພາກັນເດີນຂະບວນ ເອົາເພິ່ນອອກ, ເພິ່ນກໍອອກ, ເພາະເພິ່ນເຫັນຊາດເປັນໃຫຍ່. ແຕ່ສ່ວນຫຼາຍປະເທດປະຊາທິປະໄຕ, ປະເທດເຂົາຈະເລີນຮຸ່ງເຮືອງນະ, ເຂົາຮູ້ວ່າຖ້າຫາກວ່າເຂົານຳຊາດບໍ່ໄດ້ ປີໜຶ່ງສອງປີແລ້ວ ເຂົາຮູ້, ເຂົາປະກາດເອງ, ເຂົາບໍ່ໃຫ້ປະຊາຊົນລົງຖະໜົນດອກ, ເພາະເຂົາເຮັດເພື່ອຊາດ, ເຂົາບໍ່ເຮັດເພື່ອຄອບເພື່ອຄົວເຂົາ, ເຂົາບໍ່ເຮັດເພື່ອເມຍເຂົາ, ເຂົາບໍ່ເຮັດເພື່ອພັກເຂົາ, ເຂົາເຮັດເພື່ອຊາດ ເພື່ອປະຊາຊົນໝົດທຸກຄົນພາຍໃນປະເທດ. ຖ້າເຮັດເປັນໄປບໍ່ໄດ້ ແລ້ວເຂົາປະກາດລາອອກ. ສຳລັບພັກລັດເຮົາເດ້, ລັດຖະບານລາວເດ້, 50 ປີລະ ທີ່ປະຊາຊົນໃຫ້ໂອກາດພວກເຈົ້າ ວ່າພວກເຈົ້າຍຶດອຳນາດກໍຍຶດຊະ, ວ່າພວກເຈົ້າປົດປ່ອຍກໍປົດປ່ອຍຊະ. ແຕ່ມາເຖິງ 50 ປີແລ້ວ ພວກເຈົ້ານັບມື້ນັບຖອຍຫຼັງ, ສະແດງວ່າປະຊາຊົນໃຫ້ໂອກາດ, ແຕ່ພວກເຈົ້ານັ້ນບໍ່ມີປັນຍາ, ນຳພາຊາດບໍ່ໄດ້. ບໍ່ໄດ້ຍ້ອນຜູ້ນັ້ນຜູ້ນີ້ດອກ, ຍ້ອນລະບອບ, ຍ້ອນການປົກຄອງ, ລະບອບຄອມມິວນິດນີ້ ຕົກປະເທດໃດລະແມ່ນທຸກຍາກປາກໝອງ. ຜູ້ໃດທຸກ? ປະຊາຊົນ. ສຳລັບຝ່າຍລັດຖະບານບໍ່ໄດ້ທຸກເດີ, ຜູ້ໃດກະຕຸ້ຍປານໝູຕອນພຸ້ນໃດ. ເພິ່ນກິນອີ່ມນຸ່ງອຸ່ນເດ້, ເງິນພັກເງິນລັດ ເງິນປະຊາຊົນ ເຂົ້າພາສອກພາສີ ເຂົ້າມືເພິ່ນໝົດເດ້. ຢູ່ທາງກິນຈຳພວກນີ້ ມີຮອດຍົນຂີ່ລູກນະ, ລົດເລືອກຂີ່, ເຮືອນເລືອກບ່ອນຢູ່, ທີ່ດິນດອນຂອງໝົດປະເທດນັ້ນມັກບໍ່ໄດ້ໄປໝາຍເອົາ. ລັດຖະບານເຂົາບໍ່ໄດ້ທຸກ, ລະບອບຄອມມິວນິດນີ້ນະ, ມີຕັ້ງແຕ່ປະຊາຊົນນີ້ເປັນຜູ້ທຸກຜູ້ຍາກ. ດັ່ງນັ້ນ ຂ້າພະເຈົ້າຄິດວ່າ ຖ້າຫາກວ່າພັກລັດ ຫຼືວ່າພັກປະຊາຊົນປະຕິວັດລາວໝົດທຸກຄົນນັ້ນ ຮູ້ສຶກດ້ວຍຕົນເອງວ່າ ໂອ້ ທ່ານເບັນຢູ່ປະເທດອາເມລິກາ ລາວກໍບໍ່ໄດ້ໂຈມຕີພວກເຮົາ, ແຕ່ລາວເວົ້າວ່າເຮົານີ້ນຳພາຊາດບໍ່ໄດ້. ແລ້ວເຮົາມາເບິ່ງດູ ເສດຖະກິດເຮົາດີບໍ່? ການສຶກສາເຮົາດີບໍ່? ສາທາລະນະສຸກເຮົາດີບໍ່? ເສດຖະກິດເຮົາເດ? ຖ້າຫາກວ່າພວກເຮົານີ້ອ່ອນແອໝົດທຸກແນວ, ກໍສະແດງວ່າພວກຂ່າວເບັນ ແລະ ຖາວອນນີ້ເວົ້າຖືກ. ຖ້າເຂົາເວົ້າຖືກ ແລ້ວພວກເຮົາຄວນປ່ຽນ. ອັນນີ້ແມ່ນແນວຄິດຂອງຄົນ ຫຼືວ່າຂອງພັກທີ່ຮັກຊາດ ແລະ ຮັກປະຊາຊົນ. ຖ້າພວກເຈົ້າ ໝາຍເຖິງລັດຖະບານລາວປັດຈຸບັນ ເຂົ້າໃຈວ່າສອງຄົນພວກເຮົາກຳລັງອະທິບາຍໃຫ້ພວກເຈົ້າຟັງ ແລະ ບໍ່ສົນ ເພາະຕົນເອງ ໝາຍເຖິງພວກເຈົ້າ ຢາກກຳອຳນາດໄປຊົ່ວກາລະນາ. ພໍ່ຕາຍແລ້ວກໍໃຫ້ລູກ, ລູກຕາຍແລ້ວໃຫ້ຫຼານ, ຕໍ່ໆກັນໄປ. ພວກເຈົ້າກໍເຮັດໄດ້, ແຕ່ຊາດລົ້ມຈົມເດ້, ປະຊາຊົນທຸກຍາກເດ້, ເປັນໜີ້ເປັນສິນໝູ່ພວກທ່ານກໍໃຊ້ບໍ່ໄດ້ແລ້ວປັດຈຸບັນ. ແລ້ວພວກທ່ານຊິມີໜ້າມີຕາໄປໃສ? ນອກຈາກນັ້ນ ຊຸມກັນປີໜຶ່ງ 10 ເທື່ອ 20 ເທື່ອ, ພາກັນສັນລະເສີນກັນ, ພາກັນຕັ້ງກົດໝາຍກົດຂີ່ຂົ່ມເຫງປະຊາຊົນ, ພາກັນລ້າງສະໝອງຄົນເກີດໃໝ່ໃຫຍ່ລຸນ ນັບຕັ້ງແຕ່ ປ.1 ບອກເຂົາໃຫ້ຮັກພັກຮັກລັດ ວ່າບໍ່ມີຍຸກໃດສະໄໝໃດທີ່ຈະມີລັດຖະບານສະຫຼາດອາດຮູ້ແບບພັກພວກເຮົາປັດຈຸບັນ. ອັນນີ້ຂ້າພະເຈົ້າເປັນຫ່ວງ. ທຸກສິ່ງທຸກຢ່າງພີ່ນ້ອງ ມັນມີເຫດ ມັນຈຶ່ງມີຜົນ. ປະເທດລາວເຄີຍເປັນປະເທດອຸດົມສົມບູນ, ແຕ່ໜ້າເສຍດາຍ ຄົນລາວເຮົາມີນິໄສອະຄະຕິ. ໜ້າເສຍດາຍ ຄົນລາວເຮົາ ບໍ່ວ່າຍຸກໃດສະໄໝໃດ ມັກຫຼິ້ນເສັ້ນຫຼິ້ນສາຍ, ມັກຫຼິ້ນພັກຫຼິ້ນພວກ, ບໍ່ມັກເອົາຄວາມຖືກຕ້ອງ, ສຸດໄດ້ບາດຂາດດ້ວຍໂຕ, ໂຕເອງຮັ່ງ ແລະ ດີໃຈ. ຜູ້ໃດດີໆແດ່ ດຶງລົງ. ບາດໄປຟັງຄວາມຄົນຊົ່ວ ໂຈນ, ຄົນລາວເຮົາມັກ. ມາເບິ່ງປັດຈຸບັນນີ້ ມັນເປັນແບບຂ້າພະເຈົ້າເວົ້າ. ເບິ່ງລັດຖະບານລາວດູ, ເຂົາຮັກປະຊາຊົນບໍ່? ເຂົາບໍ່ໄດ້ຮັກ. ຄັນວ່າຊັ້ນເຂົາຮັກຜູ້ໃດ? ເຂົາຮັກເຂົາເອງ. ເພາະຂ້າພະເຈົ້າເຄີຍເວົ້າວ່າ ຄົນລາວເຮົາຫຼິ້ນເສັ້ນຫຼິ້ນສາຍ ຫຼິ້ນພັກຫຼິ້ນພວກ. ນີ້ລະຕົວຢ່າງ ພັກປະຊາຊົນປະຕິວັດລາວນີ້ລະ. ຖ້າຜູ້ໃດບໍ່ໄດ້ເຂົ້າພັກເຂົ້າລັດ, ການເຈົ້າກໍບໍ່ໄດ້, ທຸກເຈົ້າກໍທຸກ, ເພາະເຂົາຫຼິ້ນເສັ້ນຫຼິ້ນສາຍ. ຜູ້ໃດເປັນຄອບເປັນຄົວເຂົາ, ຜູ້ໃດເປັນລູກເປັນເຕົ້າເຂົາ, ຜູ້ໃດເປັນໝູ່ເປັນຝູງເຂົາ, ຜູ້ໃດໄດ້ເຂົ້າພັກເຂົ້າລັດນຳເຂົາ, ມີໄຮ່ ມີນາ ມີເງິນ ມີຄຳ ມີຫຼ້າ ມີການ ມີອະນາຄົດ. ຍ້ອນຫຍັງ? ຍ້ອນລັດຖະບານຜະເດັດການ ແລະ ຫຼິ້ນພັກຫຼິ້ນພວກ. ດັ່ງນັ້ນພີ່ນ້ອງ, ປີ 2025 ແລ້ວ, ຂ້າພະເຈົ້າຍົກຂຶ້ນມາ ຢາກໃຫ້ຄົນລາວເຮົາໝົດໂລກນີ້ ທັງໃນ ແລະ ທັງນອກ ເປີດຫູ ເປີດຕາ ຮຽນນຳປະເທດທີ່ເຂົາຈະເລີນ ແບບສະຫະລັດອາເມລິການີ້ ຮຽນນຳເຂົາ. ການຈັດຕັ້ງເຂົາເຮັດຈັ່ງໃດ? ລັດຖະບານເຂົາເຮັດຈັ່ງໃດ? 4 ປີເຂົາເລືອກເທື່ອໜຶ່ງ. ໝົດທຸກຄົນມີສິດແຂ່ງຂັນກັນໄດ້ ໂດຍບໍ່ມີ ບໍ່ຕິພັກນັ້ນ ບໍ່ຕິພັກນີ້ ວ່າຕັ້ງແຕ່ຂ້ອຍມີຄວາມສາມາດ ຂ້ອຍສາມາດແລ່ນໄປຕັ້ງແຕ່ພີ້ ນາຍບ້ານ ເຈົ້າເມືອງ ຜູ້ແທນ ເຈົ້າແຂວງ ຂຶ້ນໄປເຖິງລັດຖະບານຂັ້ນສູງ. ເຮັດແນວນີ້ ເຮັດໃຫ້ປະຊາຊົນນັ້ນມີສິດມີສຽງ ແລະ ເຮັດໃຫ້ປະເທດຊາດນັ້ນຈະເລີນຮຸ່ງເຮືອງສີວິໄລ ເພາະວ່າການນຳ ຫຼື ຜູ້ນຳແຕ່ລະຂັ້ນ ນັບແຕ່ບ້ານຂຶ້ນໄປເຖິງຂັ້ນປະເທດ ຖືກເລືອກຕັ້ງມາຈາກປະຊາຊົນ. ສ່ວນຫຼາຍປະຊາຊົນເຂົາມີຫູມີຕາ, ເຂົາສະຫຼາດ, ເຂົາຮູ້ຜູ້ໃດຄິດຈັ່ງໃດ, ຜູ້ໃດດີ, ຜູ້ໃດຊົ່ວ. ສ່ວນຫຼາຍປະຊາຊົນປະເທດໃດກໍຢ່າ ເຂົາຈະເລືອກເອົາຄົນດີ. ແຕ່ກົງກັນຂ້າມ, ລັດຖະບານພັກ ແລະ ລັດ ຫຼືວ່າຄອມມິວນິດ ປະຊາຊົນບໍ່ມີສິດມີສຽງ, ກໍເລີຍເຮັດໃຫ້ຄົນກຸ່ມໃດກຸ່ມໜຶ່ງນຳພາຊາດ ທັງໆທີ່ວ່າຕົນເອງບໍ່ມີສະຕິປັນຍາ, ບໍ່ມີຄວາມສາມາດ, ກໍເລີຍເຮັດໃຫ້ຊາດລົ້ມຈົມ. ຍົກຂຶ້ນມາ ຢາກໃຫ້ປະເທດລາວນັ້ນຮຸ່ງເຮືອງສີວິໄລແບບເກົາຫຼີໃຕ້, ແບບຍີ່ປຸ່ນ. ຖ້າຢາກເຮັດຮຸ່ງເຮືອງສີວິໄລແນວນັ້ນ, ພວກທ່ານຕ້ອງເອົາລະບອບປະຊາທິປະໄຕເຂົ້າໄປໃນປະເທດ ເພື່ອຢາກໃຫ້ຄົນລາວເຮົາມີຫຼາຍການເມືອງ, ມີຫຼາຍພັກ, ແລ້ວໃຫ້ປະຊາຊົນນັ້ນເລືອກເອົາ. ປັດຈຸບັນຂ້າພະເຈົ້າເຫັນ, ຂ້າພະເຈົ້າຮູ້, ລູກປະຊາຊົນເປັນຄົນສະຫຼາດອາດຮູ້, ເປັນຄົນມີຄວາມຮູ້, ເປັນຄົນຮັກຊາດ, ເປັນຄົນຮັກ ເຊື້ອແພງຊາດ, ແຕ່ເຂົາບໍ່ມີສິດທີ່ຈະນຳພາຊາດ, ເພາະພວກເຈົ້າ, ໝາຍເຖິງລັດຖະບານລາວນັ້ນ ເປັນຜະເດັດການ, ດຶງກັນຂຶ້ນ, ເລືອກກັນຂຶ້ນ, ແກ່ກັນຂຶ້ນ. ດັ່ງນັ້ນພວກເຈົ້າກໍເລີຍມີຕັ້ງແຕ່ກຸ່ມດຽວ, ຄົນກຸ່ມດຽວ, ເຮັດອັນໃດກໍວ່າໂຕຖືກ. ແຕ່ເບິ່ງຊາດດູບາດນີ້, ມັນບໍ່ໄດ້. ຖ້າມີຫຼາຍພັກຫຼາຍພວກຫັ້ນນະ, ຢ່າເວົ້າໄດ້ວ່າລູກພັກລູກລັດສະຫຼາດເກັ່ງກວ່າໝູ່ຢູ່ໃນປະເທດລາວຫັ້ນນະ, ຂ້າພະເຈົ້າບໍ່ເຊື່ອດອກ. ຂ້າພະເຈົ້າເຊື່ອວ່າຜູ້ສະຫຼາດຫັ້ນເກີດນຳຄົນທຸກຄົນຍາກມັນກໍຊິຫຼາຍ. ມັນບໍ່ແມ່ນວ່າເກີດນຳລູກເຈົ້າເມືອງເຈົ້າແຂວງກໍຊິຮັ່ງໝົດ, ເກັ່ງໝົດ, ແບບພັກປະຊາຊົນປະຕິວັດລາວຢູ່ໃນປະເທດລາວຫັ້ນ. ລູກພັກລູກລັດໄດ້ຮຽນຕ່າງປະເທດໝົດ ເພາະວ່າຮຽນເກັ່ງ. ຂ້າພະເຈົ້າບໍ່ເຊື່ອດອກ. ລູກປະຊາຊົນຢູ່ບ້ານນອກຄອກຄະເມ ຜູ້ເຂົາສະຫຼາດ ແຕ່ເຂົາບໍ່ມີໂອກາດ, ບໍ່ອຶດເປັນແສນເປັນລ້ານ. ວ່າບໍ່ເຊື່ອ ໃຫ້ພັກລັດນີ້ ໝົດໂຮງຮຽນ ໝົດປະເທດລາວນັ້ນ ເອົາລູກພັກລູກລັດ ແລະ ລູກປະຊາຊົນໄປຮຽນນຳກັນລອງເບິ່ງ ແບບບໍ່ຫຼິ້ນເສັ້ນ ແບບບໍ່ຫຼິ້ນສາຍ ແມ່ນໃຜຊິໄປເກັ່ງກວ່າກັນ? ອັນນີ້ແມ່ນຢູ່ໃນປະເທດທີ່ເຂົາຈະເລີນເຂົາເຮັດ ພີ່ນ້ອງ. 4 ປີເຂົາເລືອກກັນເທື່ອໜຶ່ງ. ດັ່ງນັ້ນ ຜູ້ໃດມີຫົວຄິດປັນຍາ, ຜູ້ໃດມີຄວາມເສຍສະຫຼະ, ເຂົາຈຶ່ງໄປນຳພາຊາດເດ້. ຢູ່ໃນລັດທິຄອມມິວນິດ ລູກຫຼານເຂົາບໍ່ມີຄວາມເສຍສະຫຼະເພື່ອຊາດກໍຢ່າ, ແຕ່ເຂົາຕ້ອງໄດ້ເປັນນາຍ ເພາະເຂົາຫຼິ້ນເສັ້ນຫຼິ້ນສາຍ. ເບິ່ງລູກທ່ານນັ້ນທ່ານນີ້ແມ ຢູ່ໃນສະພາຫັ້ນ, ເບິ່ງການນຳແມ, ມີຕັ້ງແຕ່ມູນເຊື້ອປະຕິວັດ, ມີແຕ່ລູກທ່ານນັ້ນ ລູກທ່ານນີ້ ໝົດທຸກຄົນ. ມັນເປັນໄປບໍ່ໄດ້ດອກ. ລູກກຸ່ມໃດກຸ່ມໜຶ່ງລະເກັ່ງໝົດທຸກຄົນນະ, ຂ້າພະເຈົ້າເວົ້າເຕັມປາກໄດ້. ເພາະວ່າຂ້າພະເຈົ້າມາປຽບທຽບເບິ່ງລະ, ເກົາຫຼີເໜືອ ເອົາຄອບຄົວດຽວ ນຳກັນມາຕະຫຼອດ ລ້າຫຼັງ. ປະເທດທີ່ເຂົາໃຫ້ໝົດທຸກຄົນມີສິດມີສຽງ, ປະເທດປະຊາທິປະໄຕ, ເຂົາໃຫ້ໝົດທຸກຄົນມີສິດມີສຽງ. ຜູ້ໃດສະຫຼາດອາດຮູ້, ຜູ້ໃດປະຊາຊົນຮັກ, ຜູ້ໃດມີຄວາມທ່ຽງທຳ, ຜູ້ໃດເປັນຄົນດີ, ເຂົາເລືອກເອົາ. ເບິ່ງຊາດເຂົາດູ, ເຂົາຈະເລີນກ້າວໜ້າ, ເຂົາເອົາຫຼາຍແນວຄິດ, ບໍ່ວ່າ ເຈົ້າເປັນບ້ານນອກຄອກຄະເມ ເຮົາມາລົມກັນ, ເຈົ້າມີແນວຄິດນັ້ນ ຂ້ອຍມີແນວຄິດນີ້, ເຂົາໄປລົມກັນຢູ່ສະພາ ແລ້ວເຂົາເຮັດ. ສຳລັບຢູ່ປະເທດລາວ ສະພາກໍລົມກັນຊື່ໆ, ແຕ່ຜູ້ຊິເຮັດແທ້ ຜູ້ຕັດສິນໃຈປະເທດແທ້ ລະແມ່ນ 13 ຄົນ ກົມການເມືອງ ສູນກາງພັກເຂົາ. ພວກເຈົ້າເປັນຜູ້ແທນ ພວກເຈົ້າຊິເວົ້າໝົດມື້ ເຂົາກໍບໍ່ຟັງ. ພວກເຈົ້າສ້າງພາບຊື່ໆ, ພວກເຈົ້າເວົ້າໃຫ້ມັນເສຍນ້ຳລາຍຊື່ໆ. ເພາະຢູ່ໃນປະເທດລາວ ຜູ້ທີ່ມີສິດມີສຽງ ຕັດສິນຊີ້ຂາດຢູ່ພາຍໃນປະເທດ ຢູ່ໃນລັດຖະບານ ລະແມ່ນ 13 ຄົນນັ້ນ ກົມການເມືອງ ສູນກາງພັກນັ້ນ ໄປເບິ່ງໂລດ. ອັນສຳລັບຜູ້ແທນພວກແຕ່ລະແຂວງແຕ່ລະເມືອງໄປຫັ້ນນະ ອັນນັ້ນແມ່ນເສນາມາຄິກາເຂົາຊື່ໆ. ເຂົາເອົາໄປນັ່ງເຮັດທຳທ່າວ່າເປັນຜູ້ແທນ, ເຮັດທຳທ່າເປັນຜູ້ແທນປະຊາຊົນ, ເຮັດທຳທ່າວ່າຕ່າງເຂດນັ້ນເຂດນີ້ໄປຊື່. ທີ່ຈິງພວກເຈົ້າໄປນັ່ງໃຫ້ຕັ່ງຫັ້ນອຸ່ນຊື່ໆ. ອັນຊິອອກຄວາມຄິດຄວາມເຫັນ ແລ້ວປ່ຽນນະໂຍບາຍຂອງລັດຖະບານຫັ້ນ ມັນເປັນໄປບໍ່ໄດ້. ຖ້າຫາກເປັນແນວນີ້ແລ້ວ ລະປະຊາຊົນ ແລະ ລັດຖະບານ ເປັນຫຍັງຈຶ່ງວ່າໄປສັນລະເສີນ ອັນວ່າຂໍຂອບມົກຂອບໃຈນຳພັກນຳລັດ ຂໍຮູ້ບຸນຄຸນ. ຖ້າບໍ່ມີມື້ນັ້ນ ລະບໍ່ມີມື້ນີ້ຫັ້ນນະ. ອັນນີ້ຂ້າພະເຈົ້າກໍເປັນຫ່ວງເດີພີ່ນ້ອງເດີ ຈັ່ງມາປາກມາເວົ້າມື້ນີ້ຫັ້ນ. ທີ່ຈິງຫົວຂໍ້ເຮົາກໍແມ່ນວ່າ ຢາກມາໂອ້ມາລົມ ແລະ ຫຼືວ່າຢາກຖາມລັດຖະບານ ແລະ ຢາກຖາມປະຊາຊົນຫັ້ນນະ ວ່າເປັນຫຍັງພວກເຈົ້າຈຶ່ງວ່າ ຖ້າບໍ່ມີມື້ນັ້ນ ລະບໍ່ມີມື້ນີ້. ຄັນຄົນບໍ່ເຂົ້າໃຈຄືວ່າດີເດ້. ຖ້າພັກ ແລະ ລັດບໍ່ປົດປ່ອຍລາວນີ້ ປະຊາຊົນລາວບໍ່ມີຄວາມຢູ່ເຢັນເປັນສຸກ ບໍ່ຮັ່ງບໍ່ມີແບບປັດຈຸບັນ. ແຕ່ມັນກົງກັນຂ້າມ. ດັ່ງນັ້ນ ໃຫ້ພີ່ນ້ອງຄິດເດີພີ່ນ້ອງເດີ, ລັດຖະບານກໍຄືກັນ, ພາກັນຄິດເບິ່ງ. ຕົນເອງທຸກ ຕົນເອງຍາກ ລະບໍ່ຕ້ອງຕົວະກັນ. ຈັກຊິມາຕົວະເຮັດຫຍັງ? ນຳພາຊາດບໍ່ໄດ້. ໂອ້ ເຮົານີ້ເຮັດມາ 50 ປີແລ້ວ ເຮົາເຮັດບໍ່ໄດ້ເດີ. ເອົາ ໃຫ້ພັກອື່ນຊະ ເຂົ້າມາໂອ້ມາລົມກັນລອງເບິ່ງດູ. ຫຼືວ່າ ຄັນວ່າຢາກມາຮ້ອງມາຂໍລາວນອກນີ້ ແບບສອນໄຊມາອາເມລິການີ້ ຫຼືວ່າແບບທອງລຸນໄປປະເທດຝຣັ່ງຫັ້ນນະ ກໍເອົາຊິດທິເຊັນໃຫ້ເຂົາ ເອົາສິດເອົາສຽງໃຫ້ເຂົາ ສ່ຳກັບພວກເຈົ້ານັ້ນ. ບາງເທື່ອເຂົາຊິໄປ ເພາະເຂົາກໍສັນຊາດ ເຊື້ອຊາດລາວຄືກັນ. ພວກເຮົາບໍ່ໄດ້ດີໃຈດອກ ປະເທດລາວທຸກຍາກຫັ້ນນະ, ພວກເຮົາບໍ່ໄດ້ມາຍໍມາຍັນດອກ, ແຕ່ຢາກຊ່ອຍ. ຜູ້ໃດຊ່ອຍພວກເຈົ້າໄດ້? ມີຜູ້ໜຶ່ງຊ່ວຍໄດ້ ລັດຖະບານ. ຖ້າພວກເຈົ້າເອົາສິດເອົາສຽງຄືນໃຫ້ປະຊາຊົນແລ້ວ ແລະ ເອົາຄວາມຈິງມາປາກມາເວົ້າ, ຍອມຮັບສິ່ງທີ່ເຮັດຜິດມາ 50 ປີນັ້ນ, ບັນຫາປະເທດລາວຊິຈົບ. ອັນນີ້ອ້າຍຄິດແນວນັ້ນ ຖາວອນ, ນ້ອງຄິດຈັ່ງໃດນ້ອງ? ຂອບໃຈ. ຂອບໃຈຫຼາຍໆ ຍາຍເບັນ. ສິ່ງທີ່ອ້າຍອະທິບາຍມັນກະຈະແຈ້ງແລ້ວ, ເພາະວ່າການນຳມັນກະຂຶ້ນກັບຄະນະລັດຖະບານ, ແຕ່ວ່າຢູ່ໃນປະເທດລາວ ໃຜກະຮູ້ຈັກວ່າບໍ່ແມ່ນລັດຖະບານມາຈາກການເລືອກຕັ້ງ, ມາຈາກການແຕ່ງຕັ້ງລາກຕັ້ງ. ແຕ່ວ່າໃນເມື່ອວ່າຢູ່ໃນປະເທດລາວນັ້ນ ພວກພັກລັດກຳກວມລວມໝົດເລີຍ. ຄືຍາຍເບັນອະທິບາຍນັ້ນ, ນ້ອງເຫັນດີນຳທີ່ວ່າຕ້ອງຮູ້ຈັກຕົວເອງ. ຖ້າຮູ້ຈັກຕົວເອງແລ້ວ ຕ້ອງລະວາງ, ຮູ້ຈັກຕື້ນເລິກໜາບາງຂອງການກະທຳຊົ່ວຂອງຕົວເອງນັ້ນ ແລະ ຊາວໂລກກໍຮັບຮູ້ໝົດແລ້ວແຫຼະ ວ່າພວກພັກລັດນັ້ນຊົ່ວສ່ຳໃດ ທີ່ວ່າໂກງຊາດກິນ, ໂກງປະຊາຊົນລາວກິນ ແລະ ທຳລາຍຊາດບ້ານເມືອງແບບໃດແດ່. ໃນເມື່ອວ່າເຖິງຂັ້ນນີ້ແລ້ວ ຕ້ອງປ່ອຍປະລະຄວາມຊົ່ວຫັ້ນ ຈາກທີ່ການກະທຳຕົວເອງຜ່ານມາ, ຄືນອຳນາດ, ຄືນສິດທິໃຫ້ປະຊາຊົນລາວທັງປະເທດນັ້ນ ສົມດັ່ງກັບຄຳເວົ້າຂອງພັກລັດວ່າ ຍາມໃດຍາມໃດ ພັກລັດກໍເປັນຫ່ວງເປັນໃຍປະຊາຊົນລາວຢູ່ໃນປະເທດ ແລະ ພັກລັດກໍໄດ້ບອກໃຫ້ປະຊາຊົນລາວນັ້ນໄດ້ຮູ້ຈັກວ່າ ປະຊາຊົນລາວເປັນເຈົ້າຂອງປະເທດ. ໃນເມື່ອວ່າພັກລັດນັ້ນບໍລິຫານປະເທດຊາດບ້ານເມືອງບໍ່ໄດ້ແລ້ວ, ກໍຕ້ອງໃຫ້ສິດຄືນກັບປະຊາຊົນລາວ ຜູ້ເປັນເຈົ້າຂອງປະເທດ. ປະຊາຊົນລາວຢູ່ໃນປະເທດນັ້ນ ກໍຕ້ອງມີການເລືອກຕັ້ງ. ລູກຫຼານລາວໄປຮຽນຢູ່ຕ່າງປະເທດກໍບໍ່ອຶດບໍ່ຢາກຢູ່ໃນປະເທດລາວນັ້ນ ກໍຕ້ອງໃຫ້ເຂົາເຈົ້ານັ້ນໄດ້ມີໂອກາດອະທິບາຍນະໂຍບາຍການໄກຂອງຕົນເອງນັ້ນ ແລະ ມີການໂຕ້ວາທີເບິ່ງວ່າ ແຕ່ລະທ່ານແຕ່ລະຄົນທີ່ເກີດມາໃຫຍ່ນຳຫຼັງນີ້ ມີຄວາມສາມາດສ່ຳໃດ, ມີຄວາມຮູ້ການສຶກສາສ່ຳໃດທີ່ຈະບໍລິຫານປະເທດຊາດບ້ານເມືອງ. ທຸກຄົນມີຊີວະປະຫວັດຂອງສ່ວນຕົວ ແລະ ທຸກຄົນຢູ່ໃນປະເທດລາວນັ້ນ ກໍຕ້ອງມີການຕື່ນເຕັ້ນ ດີໃຈວ່າ ໂອ້ ປະເທດລາວນີ້ ມັນຈະອວຍໜ້າໄປຫາປະຊາທິປະໄຕອັນແທ້ຈິງ. ມີໂອກາດ, ປະຊາຊົນລາວກໍມີໂອກາດທີ່ວ່າຈະມີເວລາສ້າງຕົວເອງ, ສ້າງຄວາມຝັນຂອງຕົວເອງນັ້ນ ໃຫ້ເປັນຈິງຢູ່ໃນປະເທດລາວນັ້ນ ແລະ ຄົນລາວກໍບໍ່ໄດ້ໄປເຮັດວຽກງານທຳຢູ່ປະເທດອື່ນ ເພາະວ່າລູກຫຼານລາວຕ້ອງການຄວາມຢູ່ເຢັນເປັນສຸກຢູ່ໃນປະເທດຂອງຕົນນີ້. ຄອບຄົວຢູ່ປະເທດລາວບໍ່ໄດ້ໜີຈາກປະເທດລາວອີກແລ້ວ, ຢູ່ກັບຄອບກັບຄົວພາຍໃນປະເທດຕົວເອງ ແລະ ມີການມີງານເຮັດ. ປະຊາຊົນລາວຢູ່ເຢັນເປັນສຸກ, ສິ່ງທີ່ເຂົາຕ້ອງການ. ແລະ ພັກລັດນັ້ນ ຖ້າວ່າຢາກໃຫ້ປະຊາຊົນລາວນັ້ນ ແລະ ຊາວໂລກອະໄພຂອງການທຳຊົ່ວຫັ້ນ ຕ້ອງຄືນສິດທິໃຫ້ປະຊາຊົນລາວ. ເພາະວ່າການກະທຳຊົ່ວຂອງພັກລັດຜ່ານມານັ້ນ ມັນມະຫາສານ, ໃຜໆກໍຮູ້ຈັກ. ແລະ ການກະທຳຊົ່ວເຫຼົ່ານັ້ນ ບໍ່ມີຫຍັງດີເກີດຂຶ້ນ ນອກຈາກວ່າພັກລັດນັ້ນຄືນໂອກາດໃຫ້ປະຊາຊົນລາວມີສິດມີສຽງ ແລະ ປະຊາຊົນລາວກໍຈະເດີນໜ້າ ບໍ່ໄດ້ຖອຍຫຼັງແບບພັກລັດ. ແລະ ໜີ້ສິນຂອງພັກລັດທີ່ສ້າງໄວ້ນັ້ນ ສະຫະປະຊາຊາດ, ນານາຊາດ ຕ້ອງລົງມະຕິກັນ ເພື່ອຈະສ້າງສາພັດທະນາປະເທດຊາດລາວນັ້ນຕໍ່ໄປໄດ້ຈັ່ງໃດ. ທຸກສິ່ງທຸກຢ່າງທີ່ພັກລັດຕິດໜີ້ອ້ອມຄໍຫອຍໄວ້ນັ້ນ ຊາວໂລກເພິ່ນກໍຕ້ອງເບິ່ງແຍງ ແລະ ກະສະສາງຊ່ວຍເຫຼືອ. ເພາະວ່າຖ້າພັກລັດນີ້ຮັບຮູ້ສາລະພາບວ່າຕົວເອງກະທຳຊົ່ວໄວ້ແລ້ວນັ້ນ ແກ້ໄຂບັນຫາບໍ່ໄດ້ໃນປະເທດຊາດລາວນັ້ນ. ສິ່ງເຫຼົ່ານີ້ພັກລັດ ຖ້າມີສະຕິຂອງຄວາມເປັນຄົນນັ້ນຕ້ອງປ່ຽນ ແລະ ຕ້ອງຂໍຮ້ອງຈາກສະຫະປະຊາຊາດໃຫ້ຊ່ວຍເຫຼືອ ແລະ ເບິ່ງແຍງດູແລປະຊາຊົນລາວທັງຊາດນັ້ນ ເພື່ອລູກຫຼານລາວຊິໄດ້ມີໂອກາດຫັນໃຈດ້ວຍຮູດັງຂອງຕົວເອງຕໍ່ໄປ ແລະ ລາວກໍຕ້ອງມີໂອກາດລາວປົກຄອງລາວ ບໍ່ແມ່ນໃຫ້ຈີນໃຫ້ຫວຽດນາມມາປົກຄອງດັ່ງປັດຈຸບັນນີ້. ພັກລັດຍຶດເອົາຫວຽດນາມກັບຈີນນີ້ມາຢູ່ເບື້ອງຫຼັງ ເປັນມະຫາໂຈນຢູ່ປະເທດລາວ ຜ່ານມາມັນພໍໄດ້ແລ້ວ ເພາະວ່າບໍ່ມີໃຜສັນລະເສີນ ນອກຈາກເຂົາຊິສົມນ້ຳໜ້າ ດ່າວ່າຮອດໂຄດຮອດເຫງົ້າ. ຜ່ານມານີ້ມັນພໍກັນທີ. ກ່ອນຊິຕາຍຈາກໂລກນີ້ໄປ ພວກພັກລັດທັງຫຼາຍ ໃຫ້ພາກັນສ້າງແຕ່ຄຸນງາມຄວາມດີ ເພື່ອໂລກໄດ້ຈົດຈຳ ແລະ ປະຊາຊົນລາວທັງຊາດນັ້ນກະຊິວ່າ ໂອ້ ລຸ້ນນີ້ສະໄໝນີ້ ທອງລຸນນີ້ ສອນໄຊນີ້ ພາກັນກັບພວກຄະນະພັກລັດນີ້ ໃນສະພານີ້ ພາກັນໝົດທຸກຄົນ ເຂົາເຈົ້າຕັ້ງໜ້າຕັ້ງຕາເອົາຄືນສິດອຳນາດໃຫ້ປະຊາຊົນລາວ. ອັນນີ້ສິ່ງທີ່ເຂົາຈະມີຄວາມພູມໃຈໃນຄວາມເປັນລາວ. ແຕ່ຖ້າວ່າຕາບໃດພັກລັດນີ້ຍັງກົດຂີ່ຂົ່ມເຫງປະຊາຊົນລາວທັງຊາດນີ້, ພີ່ນ້ອງລາວຢູ່ນອກປະເທດນີ້ກໍຈະອອກມາວ່າທຸກລົມຫາຍໃຈທີ່ມີ ແລະ ພີ່ນ້ອງລາວ ລູກຫຼານລາວຢູ່ໃນປະເທດລາວ ຢູ່ທົ່ວໂລກນີ້ ກໍຈະປະນາມກ່າວນິນທາວ່າຄວາມຈິງທັງນັ້ນທີ່ພັກລັດກະທຳໄວ້ນັ້ນ ແມ່ນຄວາມຊົ່ວມະຫາສານ ທີ່ຊາວໂລກຕ້ອງຈົດຈຳ ແລະ ເປັນປະຫວັດສາດຊົ່ວຂອງປະເທດລາວ. ຂໍຂອບໃຈຍາຍເບັນ. ສະຫຼຸບເລີຍອ້າຍ. ຂອບໃຈຫຼາຍຖາວອນ. ແມ່ນພີ່ນ້ອງ, ຂ້າພະເຈົ້າເວົ້າດຸໆ ເຕືອນພີ່ນ້ອງດຸໆ ວ່າພວກເຮົາແມ່ນຄົນຮັກຊາດ, ພວກເຮົາບໍ່ໄດ້ມີນະໂຍບາຍຈະມາຕຳໜິຕິຊົມ ຫຼືວ່າມາເບິ່ງປະເທດລາວຕ່ຳ, ມັນບໍ່ແມ່ນແນວນັ້ນເດີພີ່ນ້ອງເດີ. ພວກເຮົາເວົ້າຕະຫຼອດ ເພາະພວກເຮົານີ້ບໍ່ແມ່ນນັກການເມືອງ, ພວກເຮົາບໍ່ແມ່ນຈະວ່າຕໍ່ສູ້ກູ້ຊາດ ແລ້ວເອົາປະເທດມາເປັນຂອງຕົວເອງ, ມັນບໍ່ແມ່ນ, ບໍ່ໄດ້ຄຶດ ບໍ່ໄດ້ເຄືອງ ຫຼືວ່າຢາກປ່ຽນລະບອບນັ້ນ ຢາກປ່ຽນລະບອບນີ້, ບໍ່ແມ່ນ. ພວກເຮົາສອງຄົນແມ່ນຄົນສັນຊາດອາເມລິກາ, ປະເທດຂອງພວກເຮົາແມ່ນຢູ່ອາເມລິກາ. ປະເທດລາວແມ່ນເປັນປະເທດຂອງພວກທ່ານປະຊາຊົນໝົດທຸກຄົນ, 6-7 ລ້ານຄົນຢູ່ພາຍໃນປະເທດ. ດັ່ງນັ້ນ ຂ້າພະເຈົ້ານີ້ ຄ່ຳຄືນມື້ນີ້ ຢາກໃຫ້ພວກປະຊາຊົນລາວຢູ່ພາຍໃນປະເທດ ຮູ້ຈັກທີ່ໄປທີ່ມາຂອງຕົນເອງ, ຮູ້ຈັກວ່າຕົນເອງເວົ້າຫຍັງ, ຮູ້ຈັກວ່າລັດຖະບານເຮັດຫຍັງ, ລັດຖະບານຄືກັນ ໃຫ້ຮູ້ຈັກວ່າເຮົານີ້ນຳຊາດໄດ້ບໍ່? ເຮົານີ້ຮັກຊາດບໍ່? ຫຼືວ່າເຮົານີ້ເດີນຕາມລັດທິມາກເລນິນ? ເຂົາບອກເຮັດຫຍັງກໍເຮັດ, ອ່ານນຳປຶ້ມນຳສໍ ມາກເລນິນຂຽນໄວ້. ເຂົາບອກວ່າຕ້ອງຈັບປະຊາຊົນຜູ້ປາກຜູ້ເວົ້າ, ພວກທ່ານກໍໄປຈັບ. ເຂົາບອກວ່າຕ້ອງ ລັດຖະບານ ຫຼືວ່າເຈົ້າເມືອງເຈົ້າແຂວງຕ້ອງມີສິດມີສຽງ, ຢາກເຮັດຫຍັງກໍໄດ້, ປະຊາຊົນບໍ່ມີສິດ, ແລະ ພວກເຈົ້າເຮັດ, ເພາະວ່າມາກເລນິນນີ້ເປັນຜູ້ຂຽນໄວ້. ຂ້າພະເຈົ້າຄິດວ່າຖ້າພວກເຈົ້າຄິດແນວນັ້ນ ຜິດ. ຄົນລາວ, ລັດຖະບານລາວ ຖ້າບໍ່ຮັກຄົນລາວແລ້ວ, ແລ້ວຊິມີຜູ້ໃດໄປຮັກເຂົາ? ດັ່ງນັ້ນ ຂ້າພະເຈົ້າກໍເລີຍເວົ້າຂຶ້ນວ່າ ຢາກຖາມລັດຖະບານ ແລະ ປະຊາຊົນລາວວ່າ ເປັນຫຍັງພວກເຈົ້າຈຶ່ງພາກັນເວົ້າວ່າ ຂອບມົກຂອບໃຈນຳລັດຖະບານ, ຂອບມົກຂອບໃຈນຳພັກນຳລັດ, ເຫັນມົກເຫັນໃຈພັກລັດ ແລະ ຈະເຊື່ອໝັ້ນ ແລະ ຈື່ຈົດຈຳຄຸນງາມຄວາມດີຂອງພັກລັດ. ຖ້າພັກລັດບໍ່ປົດປ່ອຍມື້ນັ້ນ ແລະ ພວກເຮົາຈຶ່ງມາບໍ່ມີມື້ນີ້. ແຕ່ເຮົາມາທົບທວນເບິ່ງ ຫຼັງຈາກມື້ນັ້ນມາເຖິງມື້ນີ້ ປະເທດລາວນັບມື້ນັບລົ້ມຈົມ, ແຕ່ປະຊາຊົນກໍບໍ່ເຫັນ ແລະ ລັດຖະບານເຫັນ ແຕ່ບໍ່ປາກບໍ່ເວົ້າ ເພາະຕົນເອງຮັ່ງ. ນັບຕັ້ງແຕ່ເປີດກອງປະຊຸມເອເຊຍ, ລັດຖະບານຍັງບໍ່ມີເງິນເປີດປະຊຸມ ເພາະຕົນເອງໄດ້ເປັນປະທານ. ໄທໄດ້ໄປຊ່ອຍ, ອາເມລິກາໄດ້ໄປຊ່ອຍ, ຊາວໂລກໄດ້ໄປຊ່ອຍ, ແລ້ວພວກເຈົ້າຊິມີໜ້າມີຕາໄປໃສ? ອັນນີ້ວ່າດີ, ຂ້າພະເຈົ້າຄິດວ່າບໍ່ໄດ້ດີ. ພວກເຈົ້າພາກັນຂາຍຊາດໝົດລະ, ບໍ່ເງິນກໍໝົດ, ບໍ່ຄຳກໍໝົດ, ອັນໃດກໍໝົດ, ເຂື່ອນມີຫຼາຍກວ່າໝູ່. ແຕ່ປະຊຸມສອງສາມມື້ໜຶ່ງ ພວກເຈົ້າຍັງສ້າງບໍ່ໄດ້, ທຸກຍາກປາກໝອງ. ອັນນີ້ແມ່ນຈຸດອ່ອນ. ເອົາຄວາມຈິງມາປາກມາເວົ້າ, ບໍ່ໄດ້ໂຈມຕີຜູ້ໃດ. ໜີ້ສິນພວກເຈົ້ານັບມື້ນັບຫຼາຍ ຫຼັງຈາກພວກເຈົ້າປົດປ່ອຍມານີ້. ເສດຖະກິດນັບມື້ນັບຕົກຕ່ຳ, ການສຶກສາແຮ່ງບໍ່ເວົ້າ, ໂຮງຮຽນຊິເຂົ້າກໍບໍ່ມີ, ຊົນນະບົດ, ນາຍຄູທີ່ສອນກໍພາກັນອອກ. ປັດຈຸບັນເອົາທະຫານໄປເປັນນາຍຄູສອນ. ຜູ້ໄປຮຽນນາຍຄູສ້າງຄູມາແທ້ ເຂົາພາກັນອອກ ເພາະບໍ່ມີເງິນຈ່າຍໃຫ້ເຂົາ. ດ້ານສາທາລະນະສຸກ, ໂຮງໝໍ, ລົດຂວ້ຳຢູ່ທາງພຸ້ນ, ທາງໃຕ້ພຸ້ນ, ລົດເມຂວ້ຳ, ໄດ້ເອົາຊາວຕ່າງຊາດຂ້າມໄປປະເທດໄທພຸ້ນ, ໄປເຂົ້າໂຮງໝໍຢູ່ປະເທດໄທ ເພາະຕົນເອງລ້າຫຼັງ. ກະຊວງໂຍທາແຮ່ງບໍ່ເວົ້າ, ດ້ານຖະໜົນຫົນທາງ. ສິ່ງແນວນີ້ມັນກໍບອກແລ້ວເດ້, ບອກລັດຖະບານ ແລະ ບອກປະຊາຊົນວ່າ ລັດຖະບານຊຸດນີ້, ລະບອບນີ້, ພັກນີ້, ມັນ ມັນນຳພາຊາດບໍ່ໄດ້. ບໍ່ຕິຜູ້ນັ້ນຜູ້ນີ້ດອກ, ຕິລະບົບການປົກຄອງ, ລະບົບສັງຄົມນິຍົມ ຫຼືວ່າມາກເລນິນນີ້ ແລະພວກເຈົ້າພາກັນເດີນຕາມມາກເລນິນນີ້. ເຂົາບອກຂ້າປະຊາຊົນກໍຂ້າ, ເຂົາບອກຈັບປະຊາຊົນ ພວກເຈົ້າກໍຈັບ, ເຂົາບອກເອົາດິນໃຫ້ຈີນ ພວກເຈົ້າກໍເຮັດ. ເຂົາບອກໃຫ້ພວກເຈົ້າມີອຳນາດ ເຂັ່ນຂ້າປະຊາຊົນໂລດ. ມາກເລນິນ ຫຼືວ່າຄອມມິວນິດນີ້ ຖ້າປະຊາຊົນປາກຂຶ້ນ ຕໍ່ຕ້ານຂຶ້ນ ແລ້ວໃຫ້ຂ້າເຂົາໂລດ, ພວກເຈົ້າກໍຂ້າ ຂ້າຄົນລາວ. ແລ້ວພວກເຈົ້າພາກັນສັນລະເສີນວ່າ ຄັນບໍ່ມີຂ້ອຍນີ້ນະ ບໍ່ມີລັດຖະບານມື້ນັ້ນນະ ບໍ່ຍຶດອຳນາດນະ ປະຊາຊົນພວກເຈົ້າບໍ່ຮັ່ງບໍ່ມີປານນີ້ດອກ. ແຕ່ປະຊາຊົນຮັ່ງບໍ່ປັດຈຸບັນ? 1960 ພວກເຮົາກໍສາຍໃຫ້ເບິ່ງ ເມືອງວຽງຈັນ 1960 ມາທຽບໃສ່ເມືອງວຽງຈັນປັດຈຸບັນ ປະຊາຊົນ 100 ເທົ່າທຸກຍາກ. ມັນບໍ່ມີຍຸກໃດສະໄໝໃດທີ່ຄົນລາວດີ້ນໂຕນໂຍນໜີອອກຈາກປະເທດ. ນັບຕັ້ງແຕ່ອົບພະຍົບ 50 ປີຈົນມາເຖິງປັດຈຸບັນ ລູກຫຼານລາວຍັງພາກັນອອກຈາກປະເທດຢູ່. ເຮັດໄປເຮັດມາ ຢູ່ພາຍໃນປະເທດມີແຕ່ຈີນກັບຫວຽດ ທັງມີສິດ ທັງມີສຽງ ທັງມີອຳນາດ ທັງມີເງິນ ທັງມີຄຳ ທັງມີທີ່ດິນ ທັງມີທຸກສິ່ງທຸກຢ່າງ. ນັບຕັ້ງແຕ່ບໍລິສັດ ໂຮເທວ ການຄ້າການຂາຍຕ່າງໆ ເປັນຂອງເຂົາໝົດ. ແລ້ວມັນຊິດີຈັ່ງໃດ? ອັນພວກເຈົ້າປົດປ່ອຍຊາດມາແລ້ວ ແລ້ວເອົາຊາດໃຫ້ຜູ້ອື່ນ ແລ້ວຍ້ອງຍໍຕົນເອງວ່າບໍ່ມີຍຸກໃດສະໄໝໃດທີ່ຈະເລີນຮຸ່ງເຮືອງແບບປັດຈຸບັນ. ແຕ່ຄວາມຈິງ ປະເທດລາວເປັນປະເທດດ້ອຍພັດທະນາ, ລັດຖະບານກໍວ່າທຸກຍາກ. ຖ້າຫາກວ່າລັດຖະບານທຸກຍາກແລ້ວ ປະຊາຊົນແຮ່ງທຸກຍາກ, ຂຸດຫົວເລົາເກົາຫົວຫຍ້າ, ຫຼັງສູ່ຟ້າໜ້າສູ່ດິນ, ເປັນຂີ້ຂ້າເຈັກຈີນຢູ່ພາຍໃນປະເທດຂອງຕົນເອງ, ເຮັດລາເຮັດການບໍ່ໄດ້ເງິນບໍ່ໄດ້ຄຳເປັນເດືອນເປັນປີ, ແຕ່ລັດຖະບານບໍ່ໄດ້ມາປາກມາເວົ້າໃຫ້ປະຊາຊົນ ຫຼືວ່າຢູ່ເບື້ອງຫຼັງຂອງປະຊາຊົນ. ແຕ່ລະທິດແຕ່ລະເດືອນ ພວກເຮົາເຫັນຄົນຈີນເຂົ້າມາຍຶດດິນຍຶດດອນຂອງປະຊາຊົນ, ເຂັ່ນຂ້າປະຊາຊົນ, ແຂກໃສ່ປະຊາຊົນ, ສ່ຳກັບວ່າເຂົານັ້ນເປັນເຈົ້າຂອງປະເທດລາວ. ອັນນັ້ນຫວາ ອັນຄຸນງາມຄວາມດີຂອງພັກຂອງລັດ ຂອງລັດຖະບານ? ຜູ້ໃດເປັນ ປອ ກໍຢາກໃຫ້ທ່ານມາຕອບຢູ່. ອັນ ປອ ເຕັມສະພາຫັ້ນນະ ຢາກໃຫ້ມາຕອບຂ້າພະເຈົ້າຢູ່. ໂອ້ ພວກເຮົາກໍດີໃຈລະບໍ ທີ່ໄດ້ຂາຍດິນຂາຍດອນໃຫ້ຄົນຈີນຄົນຫວຽດວ່າຊັ້ນ, ທີ່ໄດ້ໄປຢືມເງິນຕ່າງຊາດມາ 18,000 ປາຍລ້ານໂດລາ ແລ້ວພວກເຮົາມາປັນກັນ ແລ້ວພວກເຮົາກໍພາກັນດີໃຈ ທ່ານເບັນເອີຍ ວ່າຊັ້ນ. ນັກຮຽນຂອງພວກເຮົາ ລູກຂອງປະຊາຊົນ ຮຽນໜັງສື 5 ປີ ຂຽນຊື່ເຈົ້າຂອງບໍ່ທັນໄດ້ ອັນນີ້ກໍພວກເຮົາກໍດີໃຈເດີ ທ່ານເບັນເດີ ວ່າຊັ້ນ. ເປັນຕາໜ້າອາຍຕາຍຢາກບໍ່ພີ່ນ້ອງ? ບໍ່ທັນໄດ້ໂຈມຕີກັນເດ້ ທ່ານພັກລັດບໍ່ຕ້ອງມາຄຽດ. ອັນນີ້ແມ່ນຄວາມລ້າຫຼັງຂອງພວກເຈົ້າ. ຂ້າພະເຈົ້ານີ້ຖືວ່າເປັນແວ່ນຊະໃຫ້ພວກເຈົ້າເບິ່ງຂ້ອຍນີ້ ແລ້ວຂ້ອຍນີ້ບອກເຈົ້າວ່າເຈົ້າຜິດຢູ່ບ່ອນໃດ ບ່ອນໃດມັນເປື້ອນໃນໃບໜ້າໃບຕາເຈົ້າຫັ້ນນະ ແລ້ວໃຫ້ເຈົ້າລ້າງອອກ. ການເມືອງນີ້ຄືກັນ ພວກເຮົາສອງຄົນມາປາກມາເວົ້ານີ້ນະ ຢາກໃຫ້ພວກເຈົ້າຕື່ນຂຶ້ນ ເພາະພວກເຈົ້າຍຶດປະເທດມາແລ້ວ ແລ້ວພວກເຈົ້າບໍ່ໄດ້ສ້າງສາພັດທະນາປະເທດຊາດບ້ານເມືອງ ນອກຈາກພວກເຈົ້າພາກັນສ້າງຕັ້ງກຸ່ມຂອງພວກເຈົ້າ. ທະຫານກໍແມ່ນທະຫານຂອງພວກເຈົ້າ ບໍ່ໄດ້ແມ່ນທະຫານປະຊາຊົນ. ຕຳຫຼວດກໍແມ່ນຕຳຫຼວດຂອງພວກເຈົ້າ ບໍ່ໄດ້ແມ່ນຕຳຫຼວດຂອງປະຊາຊົນ. ຜູ້ໃດກໍຢ່າເປັນຂ້າລາຊະການ ແມ່ນຂ້າລາຊະການຂອງພັກລັດ ເຮັດເພື່ອສັງຄົມນິຍົມ ເຮັດເພື່ອມາກເລນິນ ພວກເຈົ້າບໍ່ໄດ້ຄິດເຖິງຊາດ. ອັນນີ້ກໍຢາກໃຫ້ປະຊາຊົນເຂົ້າໃຈພ້ອມ. ໜີ້ສິນພວກເຈົ້າເຕັມປະເທດລະ ຖະໜົນຫົນທາງພວກເຈົ້າບໍ່ມີແປງ. ແຕ່ພວກເຈົ້າອະນຸຍາດໃຫ້ຊາດອື່ນເຂົ້າມາເອົາບໍ່ເງິນບໍ່ຄຳຊິໄປໝົດລະ. ທຳມະຊາດພວກເຈົ້າທຳລາຍໝົດປະເທດ, ຕັດຕີນຕັດມືຂອງປະຊາຊົນຕົນເອງ. ເຂື່ອນກໍວ່າມີຫຼາຍກວ່າໝູ່, ລົດໄຟຄວາມໄວສູງກໍວ່າມີ, ມາເອ້ມາອວດ. ແລ້ວມັນດີຫຍັງ ອັນລົດໄຟຄວາມໄວສູງນີ້? ຖາມທ່ານ ປອ ລອງເບິ່ງດູ ພວກເຈົ້າເຂົ້າມາເຮັດຫຍັງ? ເກັບເງິນເກັບຄຳໄດ້ມື້ໜຶ່ງຈັກກີບ? ອັນແຕ່ລະກີບພວກເຈົ້າເອົາໄປໃສ? ເງິນພາສີອາກອນປະຊາຊົນເດ້. ຄົນໄປທ່ອງທ່ຽວແຕ່ລະປີວ່າມີ 2 ລ້ານ 3 ລ້ານຄົນ ເທົ່ານັ້ນເທົ່ານີ້, ແລ້ວມາສົມຄຳວ່າ ສົມມຸດວ່າຜູ້ໜຶ່ງ 30 ໂດລາເຂົ້າໄປໃນປະເທດລາວ ມັນຈັກລ້ານ? ແລ້ວພວກເຈົ້າເອົາໄປໃສ? ນາຍພາສີຄືວ່າຮັ່ງວ່າມີແທ້. ຜູ້ໃດເຂົ້າພັກເຂົ້າລັດຄືວ່າຮັ່ງວ່າມີແທ້. ແຕ່ເງິນເຂົ້າຄັງຫຼວງພວກເຈົ້າບໍ່ເຄີຍປະກາດ ແລະ ປະກາດຍາມໃດກໍວ່າບໍ່ມີ. ແຕ່ພວກເຈົ້າມາອອກມາເອມາອວດວ່າ ຖ້າບໍ່ມີມື້ນັ້ນ ຖ້າພວກເຮົານີ້ບໍ່ມາປົດປ່ອຍຊາດ ປະຊາຊົນພວກເຈົ້າບໍ່ໄດ້ຮັ່ງໄດ້ມີດອກຫັ້ນນະ. ຂ້າພະເຈົ້າວ່າຍຸຕິໄດ້ແລ້ວ. ເຫັນບໍ່ ເມືອງວຽງຈັນ 1960 ລົດເຕັມຖະໜົນ, ຖະໜົນຫົນທາງຈົນຂຽວ, ມັນຢາງໝາກຕອຍ ເຂົາປູຖະໜົນ. ປັດຈຸບັນນີ້ເດ້ ຂຸມນັບບໍ່ໄດ້, ມັນມີຫຼາຍຂຸມໂພດ. ອັນນີ້ບໍ່ໄດ້ແມ່ນການໂຈມຕີກັນ. ອັນນີ້ຢາກໃຫ້ລັດຖະບານຫັ້ນລະ ເປັນຫູເປັນຕາເອງ. ປະເທດລາວກໍວ່າ ພວກເຈົ້າກໍວ່າຮັກ, ປະຊາຊົນລາວພວກເຈົ້າກໍວ່າຮັກ, ແຕ່ພວກເຈົ້າບໍ່ໄດ້ເຮັດຫຍັງ. ປະຊາຊົນລາວກໍເລີຍກາຍໄປເປັນເສນາມັກຄິກາ. ຂໍຂອບອົກຂອບໃຈນຳພັກລັດ. ຂ້າພະເຈົ້າເວົ້າດຸໆ ໂຕນີ້ ເພື່ອຢາກໃຫ້ປະຊາຊົນລາວເຂົ້າໃຈ. ພວກເຈົ້າເວົ້າຫັ້ນນະ ມັນກົງກັນຂ້າມ. ຂໍຂອບອົກຂອບໃຈນຳພັກນຳລັດທີ່ຕັ້ງກັນມາຕັ້ງແຕ່ພຸ້ນ 1950 ບໍ 55 ພຸ້ນ ແລ້ວກໍພາກັນມາປົດປ່ອຍຊາດ 30 40 ປີກູ້ຊາດ ແລ້ວເຮັດໃຫ້ຊາດນີ້ເປັນຂອງຄົນຈີນຄົນຫວຽດ ແລ້ວພວກເຈົ້າດີໃຈ. ປະຊາຊົນຄືກັນ. ຖ້າພວກເຈົ້າເວົ້າແບບຂ້າພະເຈົ້າຊິເວົ້ານີ້ ແລ້ວພາກັນປ່ຽນຖືກຕ້ອງ, ຂ້າພະເຈົ້າເວົ້າແນວນີ້, ຖ້າບໍ່ມີພວກເຈົ້າມາປົດປ່ອຍຊາດວັນທີ 2 ທັນວາ 1975 ປະເທດລາວນີ້ບໍ່ທຸກຍາກປານນີ້ດອກ. ອັນນີ້ຖືກຕ້ອງ. ເພາະແຕ່ກ່ອນນັ້ນເພິ່ນຮັ່ງແລ້ວ, ເພິ່ນບໍ່ໄດ້ຕິດໜີ້ຕິດສິນຜູ້ໃດ. ຖະໜົນຫົນທາງເພິ່ນມີສ່ຳກັບຕ່າງຊາດເຂົາ, ເດີ່ນຍົນເພິ່ນກໍມີ, ເຮືອບິນເພິ່ນກໍມີ, ລົດເມເພິ່ນກໍມີຢູ່ໃນວຽງຈັນ. ເບິ່ງຄົນນຸ່ງເຄື່ອງນຸ່ງຂອງມັນກໍຕ່າງກັນກັບສະໄໝນີ້. ເບິ່ງໂລດ, ບໍ່ແມ່ນຍ້ອງ, ບໍ່ແມ່ນຍໍ, ຂະໜາດຟິມຂາວດຳມັນຍັງງາມປານນີ້ລະ. ຖ້າລັດຖະບານລາວ ຫຼືວ່າພັກລັດນີ້ບໍ່ມາປົດປ່ອຍຊາດມື້ນັ້ນ, ຊາດລາວກໍບໍ່ມີເປັນຂີ້ຂ້າມາໃຊ້ຊາດອື່ນເປັນແບບນີ້ດອກ ທ່ານທອງລຸນເອີຍ ວ່າຊັ້ນ. ສ່ວນແມ່ນຖືກ. ຖ້າພວກເຈົ້າບໍ່ມາປົດປ່ອຍ, ຈີນກໍບໍ່ໄດ້ມາຂຸດບໍ່ແຮ່, ບໍ່ໄດ້ມາແຍ່ບໍ່ຄຳ. ຈີນກໍບໍ່ໄດ້ມາເຂັ່ນຂ້າປະຊາຊົນລາວແບບປັດຈຸບັນ. ຈີນກໍບໍ່ໄດ້ມາຍຶດເອົາດິນເອົາດອນຂອງປະຊາຊົນ. ຈີນກໍຊິບໍ່ໄດ້ມາຍຶດເອົາວຽກເອົາການຂອງປະຊາຊົນດອກ. ແລະ ຖ້າພວກເຈົ້າບໍ່ມາຍຶດປະເທດລາວນີ້, ລູກຫຼານລາວ ຫຼືວ່າປະຊາຊົນລາວ ຜູ້ທີ່ເຄີຍດີ້ນຮົນໂຍນໜີອອກຈາກປະເທດລາວ, ເຂົາກໍບໍ່ໄດ້ໜີດອກ. ປະເທດລາວຈະເປັນປະເທດຮັ່ງມີດີໄດ້ສົມບູນແບບໄທ, ແບບເກົາຫຼີໃຕ້, ແບບຍີ່ປຸ່ນ. ອັນນີ້ຖືກ ຖ້າປະຊາຊົນເວົ້າຫັ້ນນະ, ເພາະມັນແມ່ນຄວາມຈິງ. ແລ້ວພວກເຈົ້າຈະມາຕົວະພວກເຈົ້າເຮັດຫຍັງ? ລັດຖະບານບໍ່ເຄີຍສ້າງຊາດ. ພວກເຈົ້ານັບມື້ນັບທຸກ, ລູກຫຼານຢູ່ທາງໃຕ້ພຸ້ນ ເຫຼືອແຕ່ພໍ່ຕູ້ກັບແມ່ຕູ້, ເຫຼືອແຕ່ພໍ່ແຕ່ແມ່. ສຳລັບລູກສາວ ລູກຊາຍ ໜີໄປໄທໝົດ, ໜີໄປເກົາຫຼີໃຕ້ໝົດ, ໄປຂວດໄປເຄຍກິນ. ແຕ່ພວກເຈົ້າພັດມາເວົ້າສັນລະເສີນພັກລັດ. ເຫຼົ້າກໍບໍ່ທັນກິນ, ວ່າເມົາເຫຼົ້າເວົ້າກໍບໍ່ແມ່ນ. ຕື່ນເດີພີ່ນ້ອງເດີ, ພວກເຮົາສອງຄົນມີຄວາມຫວັງດີເດ້, ບໍ່ໄດ້ມາເວົ້າເຍາະ, ບໍ່ໄດ້ມາເວົ້າເຍີ້ຍ, ເວົ້າແທ້ອອກຈາກໃຈຈິງ, ເພື່ອຢາກໃຫ້ລັດຖະບານນັ້ນປ່ຽນແປງຊະ. ອັນລະບອບເນົ່າເປື່ອຍຄອມມິວນິດຂີ້ທຸກນີ້ນະ, ເອົາອອກຊະ. ເອົາສິດ ເອົາສຽງໃຫ້ແກ່ປະຊາຊົນລາວຊະ, ໃຫ້ປະຊາຊົນລາວ 6-7 ລ້ານຄົນນີ້ເປັນເຈົ້າຂອງປະເທດຊະ. ແຕ່ລະຄົນໃຫ້ມີຫູມີຕາເບິ່ງຊາດຊ່ອຍກັນ. ບໍ່ຈຳເປັນຊິຖ້າຕຳຫຼວດ, ບໍ່ຈຳເປັນຊິຖ້າທະຫານ, ບໍ່ຈຳເປັນຊິຖ້າພັກລັດ, ບໍ່ຈຳເປັນຊິຖ້າລັດຖະບານ. ປະຊາຊົນເຂົາກໍມີຕາຄືກັນ. ຄົນຕ່າງຊາດເຂົາໄປເອົາຍຶດດິນຍຶດດອນເຂົາ, ເຂົາບໍ່ຈຳເປັນຊິໂທລະສັບດອກ ແຕ່ກີ້ຫັ້ນ ແຕ່ດົນ ແຕ່ກ່ອນ 1975 ນະ. ຄັນມີຈີນມີຫວຽດເຂົາໄປຍຶດດິນຍຶດດອນຂອງປ້ານັ້ນ ນ້າສາວນີ້ ລຸງນັ້ນນະ, ໝົດບ້ານເຂົາ ໝົດເມືອງເຂົາ ຮຸມໃສ່ຊ່ອຍກັນໂລດ. ອັນນັ້ນແມ່ນປະຊາຊົນມີສິດ. ດຽວນີ້ເຂົາເຮັດບໍ່ໄດ້. ປະຊາຊົນຢາກຫຍຸ້ມໃສ່ຢູ່. ຈີນຜູ້ດຽວສອງຄົນສາມຄົນ, ຄົນໝົດບ້ານ ເຂົາໄດ້ນັ່ງເບິ່ງຊື່ໆ ເພາະເຂົາຢ້ານພວກເຈົ້າຈັບເຂົາ. ພວກເຈົ້າຜູ້ໃດ? ພັກລັດ. ມັນເປັນແນວນັ້ນ. ອັນນີ້ແມ່ນຄວາມຈິງ. ດັ່ງນັ້ນພີ່ນ້ອງ, ໃນນາມຄົນລາວດ້ວຍກັນ, ພວກເຮົາມີຄວາມຫວັງດີ. ຂ້າພະເຈົ້າເວົ້າຕະຫຼອດ ຢ້ານພີ່ນ້ອງຫັ້ນວ່າພວກເຮົານີ້ມາກະແນະກະແໜໃສ່. ພວກເຮົາຮັກແພງ ແລະ ນັບຖືຄົນລາວໝົດທຸກຄົນ, ໂດຍສະເພາະມີຄວາມເອັນດູຕົນກູນາຕໍ່ຊາດຢູ່ພາຍໃນປະເທດ, ຜູ້ຢູ່ພາຍໃນປະເທດ, ຜູ້ທີ່ເກີດທຸກເກີດຍາກ, ຜູ້ທີ່ຖືກລັງແກຈາກລັດຖະບານ ແລະ ຈາກຄົນຕ່າງຊາດ, ພວກເຮົານ້ຳຕາຕົກທາງໃນ. ເພາະພວກເຮົານີ້ແມ່ນສາຍເລືອດດຽວກັນກັບພວກເຈົ້າ. ພວກເຈົ້າໝົດທຸກຄົນຢູ່ພາຍໃນປະເທດແມ່ນຄອບຄົວພວກເຮົາ. ເຮົາແມ່ນຄອບຄົວດຽວກັນ. ພວກເຮົາເຫັນຄົນຕ່າງຊາດເຂົ້າມາກົດຂີ່ຂົ່ມເຫງຫັ້ນນະ ຫຼືວ່າລັດຖະບານບໍ່ມີຄວາມເປັນທຳຕໍ່ປະຊາຊົນນະ, ພວກເຮົາມີຄວາມເສຍໃຈ ແລະ ເຈັບປວດ. ເພາະຢາກໃຫ້ພີ່ນ້ອງຢູ່ພາຍໃນປະເທດນັ້ນຮັ່ງມີສ່ຳກັບຄົນຢູ່ໃນອາເມລິກາພີ້. ໝົດທຸກຄົນມີວຽກ, ໝົດທຸກຄົນມີສິດມີສຽງ, ລັດຖະບານຮັບໃຊ້ປະຊາຊົນ, ນັບຕັ້ງແຕ່ເຈົ້າເມືອງເຈົ້າແຂວງ ຂຶ້ນໄປເຖິງທ່ານປະທານປະເທດ. ແມ່ນພວກເຮົາມີສິດມີສຽງ, ຢາກເອົາລະບອບແນວນີ້, ຢາກໃຫ້ຊີວິດແນວນີ້ ແບບພວກເຮົານີ້ ເຂົ້າໄປຫາພີ່ນ້ອງຢູ່ພາຍໃນປະເທດລາວ ເພື່ອໄປໃຫ້ຄົນລາວນັ້ນມີໜ້າຍິ້ມ, ໜ້າຫົວ, ໜ້າເບີກ, ຕາບານ, ມີເງິນ, ມີຄຳ, ມີລົດຂີ່, ມີອາຫານກິນດີ ແບບພວກເຮົາ. ດັ່ງນັ້ນພີ່ນ້ອງ, ເຖິງພວກເຮົາຈະຮັກ, ເຖິງພວກເຮົາຈະແພງ, ແຕ່ຂ້າພະເຈົ້າຮັບຮູ້ຄວາມປາກຄວາມເວົ້າຂອງພວກເຮົານີ້ ອາດຈະໄປແຕະຕ້ອງຄົນຈຳພວກໃດຈຳພວກໜຶ່ງ, ໂດຍສະເພາະແມ່ນກຸ່ມທີ່ບໍ່ມີຄວາມເປັນທຳ. ຜູ້ໃດຍ້ອງພັກລັດ, ຜູ້ໃດຍ້ອງໂຈນ, ຜູ້ໃດໂກງຊາດ, ຜູ້ໃດມັກຫຼິ້ນເສັ້ນຫຼິ້ນສາຍ, ຜູ້ໃດເຮັດການລັດຖະບານ, ກໍບໍ່ຢາກມັກປານໃດລະ ສິ່ງທີ່ຂ້າພະເຈົ້າກຳລັງອະທິບາຍ. ແຕ່ຢາກໃຫ້ຄົນລາວຫັ້ນຄິດຖີ່ຖ້ວນສາກ່ອນ, ກ່ອນຈະຕີລາຄາ, ກ່ອນຈະຊັງກັນ ວ່າພວກເຮົານີ້ເວົ້າຖືກບໍ່? ຖ້າພວກເຮົາເວົ້າຖືກ ແລະ ມີເຫດມີຜົນ, ຢາກໃຫ້ຊາດພວກເຈົ້າເດ້, ຢູ່ປະເທດລາວແມ່ນພວກເຈົ້າເດີ້, ບໍ່ແມ່ນພວກເຮົາ. ຢາກໃຫ້ຊາດພວກເຈົ້ານັ້ນ ເປັນພີ່ເປັນນ້ອງຂອງພວກເຮົານີ້ ຈະເລີນຮຸ່ງເຮືອງສີວິໄລ. ໂຕໃດຂ້າພະເຈົ້າເວົ້າຖືກນະ, ເອົາໄປໃຊ້ເດີ້ພີ່ນ້ອງເດີ້, ຢ່າໄປຖິ້ມເດ້. ຖ້າຫາກວ່າໂຕໃດພວກເຮົາເວົ້າຜິດພາດໄປ, ໂຕນັ້ນກໍຕ້ອງເອົາຖິ້ມ. ເພາະໝົດທຸກຄົນຂອງພວກເຮົານີ້, ມະນຸດເຮົານີ້ນະ, ບໍ່ມີຜູ້ໃດເວົ້າຖືກ 100% ຈັກຄົນດອກ. ແນ່ນອນ, ມັນກໍດີແດ່, ຄວາມບໍ່ດີກໍແກມໄປນຳ. ເວົ້າຫຼາຍກໍມີຄວາມຜິດຫຼາຍ. ຜູ້ໃດບໍ່ເວົ້າ, ນັ່ງຢູ່ຊື່ໆ ແບບພີ່ນ້ອງຢູ່ປະເທດລາວຫັ້ນ ປາກບໍ່ໄດ້ໄອບໍ່ດັງ ກໍບໍ່ມີຄວາມຜິດ. ຈັ່ງໃດກໍດີພີ່ນ້ອງ, ໃນນາມຄົນລາວດ້ວຍກັນເນາະພີ່ນ້ອງເນາະ, ເວົ້າຂຶ້ນດ້ວຍຄວາມຮັກຄວາມແພງເດີ້ພີ່ນ້ອງເດີ້, ສອງຄົນພວກເຮົາ. ອີກເທື່ອໜຶ່ງ ຂໍຂອບອົກຂອບໃຈນຳພີ່ນຳນ້ອງ ນຳອ້າຍນຳເອື້ອຍ ນຳປ້ານຳລຸງ ນຳລູກນຳຫຼານ ນຳນ້ອງໝົດທຸກຜູ້ທຸກຄົນທີ່ເຂົ້າມາເບິ່ງລາຍການ. ຂ້າພະເຈົ້າເວົ້າອີກເທື່ອໜຶ່ງ, ພວກທ່ານຜູ້ທີ່ມາເບິ່ງລາຍການນີ້ນະ ກໍແມ່ນຄົນຮັກຊາດຫັ້ນລະ, ບາງເທື່ອຈະຮັກຫຼາຍກວ່າພວກເຮົາອີກ. ອັນນັ້ນແມ່ນຂ້າພະເຈົ້າຂໍສັນລະເສີນ. ຄົນລາວເຮົາ, ເຮົາກໍຕ້ອງຮັກລາວ. ນັ້ນບໍ່ໄດ້ໝາຍເຖິງວ່າພວກເຮົາຈະໄປຊອກຊັງຊາດອື່ນ, ບໍ່, ເຮົາບໍ່ໄດ້ຊັງ, ແຕ່ເຮົາເບິ່ງເຮົາສາກ່ອນ. ຄົນລາວເຮົານີ້ສາກ່ອນ. ແລະ ຂ້າພະເຈົ້າຢາກຂໍຕາງໜ້າປະຊາຊົນລາວ 7 ລ້ານຄົນຢູ່ພາຍໃນປະເທດ, ຂໍຂອບອົກຂອບໃຈພວກທ່ານທີ່ເຂົ້າມາຂຽນຄຳຄິດຄວາມເຫັນ ແລະ ເຂົ້າມາເບິ່ງໂອ້ລົມກັນ, ໃຫ້ພວກເຮົານີ້ຊ່ອຍເຫຼືອພວກຢູ່ພາຍໃນປະເທດເດີ້ພີ່ນ້ອງເດີ້. ພວກເພິ່ນມີຄວາມທຸກຄວາມຍາກ, ລັດຖະບານກໍຕ້ອງການຄວາມຊ່ວຍເຫຼືອຄືກັນ, ແບບທອງລຸນ ສີສຸລິດ ກັບສອນໄຊມາເວົ້າຫັ້ນນະ, ເພິ່ນຢາກໃຫ້ຄົນລາວນອກເຂົ້າໄປຫັ້ນນະ. ແຕ່ພວກເຮົາກໍບໍ່ເຂົ້າໄປດອກ. ຂ້າພະເຈົ້າກໍໄດ້ອະທິບາຍໄປລະ. ເຖິງຢ່າງໃດກໍດີ ເຮົາກໍຍັງແມ່ນຄົນລາວຢູ່, ເຮົາກໍຍັງມີສາຍເລືອດດຽວກັນ. ໝົດທຸກສິ່ງທຸກຢ່າງທີ່ພວກເຮົາມາເວົ້າ ລະແມ່ນເພື່ອຄົນລາວພາຍໃນເດີພີ່ນ້ອງເດີ. ດັ່ງນັ້ນ ໃຫ້ເຮົານີ້ຮັກແພງກັນ, ໄປພຸ້ນກິນປາ, ມາພີ້ກິນຊີ້ນ, ຢ່າມີອະຄະຕິກັນຄົນລາວເຮົາ. ພວກທ່ານຢູ່ພາຍໃນປະເທດ 7 ລ້ານຄົນ ຢາກຂ້າຢາກຟັນ ຫຼືວ່າຢາກຊັງຂ້າພະເຈົ້າ ແລ້ວພວກເຈົ້າກໍບໍ່ໄດ້ຕື່ມຫຍັງດອກ. ເພາະຂ້າພະເຈົ້າແມ່ນຄົນດີ, ຂ້າພະເຈົ້າແມ່ນຄົນຮັກຊາດ, ຂ້າພະເຈົ້າປົກປ້ອງ ແລະ ເປັນຫູເປັນຕາຊ່ອຍພວກເຈົ້າ. ຫຼືວ່າຂ້າພະເຈົ້ານີ້ມາຕົກບ່ອນດີລະ ກິນອີ່ມນຸ່ງອຸ່ນ ລະຄິດຊັງຄົນລາວ, ປິ່ນຫຼັງໃສ່ຄົນລາວ, ອັນນີ້ກໍບໍ່ດີອີກ. ຂ້າພະເຈົ້າກໍບໍ່ໄດ້ຫຍັງ, ເພາະພວກເຈົ້າກໍແມ່ນສາຍເລືອດຂອງຂ້າພະເຈົ້າ. ດັ່ງນັ້ນ ພວກເຮົານີ້ຍັງມີການກ່ຽວ ຍັງພົວພັນກັນຢູ່. ດ້ານຈິດໃຈ ພວກເຮົາຍັງຮັກແພງນັບຖືໝົດທຸກຜູ້ທຸກຄົນຢູ່ພາຍໃນປະເທດ ແລະ ນອກປະເທດເດີພີ່ນ້ອງເດີ. ຂໍຂອບອົກຂອບໃຈຫຼາຍໆ. ພົບກັນໃໝ່ໃນໂອກາດໜ້າພີ່ນ້ອງ. ສະບາຍດີ. ຂອບໃຈຖາວອນເນາະ. ຂອບໃຈຫຼາຍໆ ເອີເບັນ. ສະບາຍດີ. ພີ່ນ້ອງ, ຂ້ານ້ອຍກໍຂໍຂອບໃຈນຳທຸກທ່ານທຸກຄົນທີ່ເຂົ້າມາຮ່ວມລາຍການນຳພວກຂ້ານ້ອຍ. ພ້ອມນີ້ກໍຂ້ານ້ອຍກໍຂໍພອນຈາກຄຸນພະພຸດພະທຳ ຈົ່ງນຳທາງຊີວິດໃຫ້ທຸກທ່ານທຸກຄົນທີ່ຮັກເຊື້ອແພງຊາດ, ທີ່ຮັກຄວາມເປັນທຳໃນໂລກນີ້. ຂໍໃຫ້ທຸກທ່ານທຸກຄົນຈົ່ງພົບແຕ່ຄວາມສຸກ, ຄວາມຈະເລີນໃນຊີວິດສ່ວນຕົວ ແລະ ພາລະກິດຊາດ. ຂໍໃຫ້ທຸກທ່ານທຸກຄົນມີແຕ່ຄວາມສຸກໂຊກດີຕະຫຼອດໄປ. ສາທຸ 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 ອະນຸໂມທາມິ. ຂອບໃຈອີກເທື່ອໜຶ່ງ ແລະກະສະບາຍດີ. ພົບກັນໃໝ່ໃນໂອກາດໜ້າ ວັນອັງຄານເນາະພີ່ນ້ອງເນາະ. ສະບາຍດີ.